ຮົາເນາະ ທີ່ເພິ່ນຈະມາໃຫ້ບົດກໍຄືເນາະ ມີຫຍັງຕື່ມບໍ່? ບໍ່ມີກໍເຊີນທາງປະທານເລີຍເນາະ ເຂົ້າຫົວຂໍ້ເພິ່ນເລີຍເນາະ. ເຈລະຈາເນາະ ແຕ່ວ່າຈົບປີທີສີ່ຫ້າແລ້ວເດີ ໃຜບໍ່ທັນຈົບກະຈັ່ງໂຄງຮຽນໃໝ່ອີກຄອດຕົວນັ້ນ ວ່າຊັ້ນຊະ. ລະບົບເຮົາເຄື່ອນຕາມນັ້ນ ໃຫ້ເຂົ້າໃຈເນາະທ່ານເນາະ. ໂມເດລທຸລະກິດເຮົານີ້ໄປເຄຍກັນຢູ່ທີ່ອຸບົນ ກໍຄືເປັນ SLM ບວກ MLM ທ່ານສັງເກດສອງອັນ. ເຮົາລົງຂາຍຂອງເປັນ SLM ແຕ່ເຮົາສ້າງລະບົບໂຮງຮຽນ MLM. ບາງຄົນຄືບໍ່ຂາຍແລ້ວກໍແລ້ວ ເຂົາບໍ່ໄດ້ເຮັດ SLM ຢ່າງດຽວ. ບໍລິສັດເຮົາຄື SLM ບວກ MLM ທ່ານຈື່ເດີ. ໃຫ້ເຂົາຈື່ຕົວນີ້ກ່ອນ. ສະນັ້ນບໍລິສັດເຂົາສອນສອງຂໍ້ ແລ້ວເຂົາເຄື່ອນສອງຂໍ້ ບໍ່ໄດ້ເຄື່ອນຂໍ້ດຽວ. ສະນັ້ນ ຄັນຄົນທີ່ບໍລິສັດເຂົາຊິເຊື່ອໝັ້ນສັດທາມັນໂຕ ຄືຈະຕ້ອງມີສອງຂໍ້ຢູ່ນຳຕົວເຈົ້າຄົນດຽວ. ສະນັ້ນວ່າບໍລິສັດເຂົາຊິສົ່ງເສີມພວກນີ້ຂຶ້ນມາ. ຄັນແຕ່ມີແຕ່ອັນດຽວ MLM ຢ່າງດຽວກໍບໍ່ໄດ້ SLM ຢ່າງດຽວກໍບໍ່ໄດ້ອີກ. ໝາຍຄວາມວ່າບໍລິສັດກໍຍົວະໃສ່ເຈົ້າແຫຼະ ເວົ້າຕົງໆຊະ ໃຫ້ເຈົ້າເປັນໃນສິ່ງທີ່ເຈົ້າເປັນ ເພາະເຈົ້າພິມຕະຫຼອດເນາະ. ໝາຍວ່າ ຖ້າເມື່ອເຈົ້າເປັນ SM ບວກ MM ນັ້ນຄືຄົນທີ່ບໍລິສັດເຂົາຊິມາຕໍ່ ເພາະວ່າເຈົ້າຢູ່ໃນນະໂຍບາຍຂອງບໍລິສັດ. ເຂົ້າໃຈຂໍ້ນີ້ກ່ອນເນາະ. ອັນນີ້ໄປເຄຍກັນຢູ່ບົນເນາະ ເຄຍກັນຢູ່ບົນເພີ່ມເຕີມກໍແລ້ວກັນ. ແຕ່ວ່າມື້ນີ້ມີທີສີ່ຫ້າ ເປັນຈັ່ງໃດ? ຂໍ້ມູນ ຄວາມຮູ້ຫຼາຍເຕີບເນາະ. ບໍ່ຕ້ອງຖາມວ່າດີກວ່າບໍ່ຮຽນບໍ່ ມັນກໍໂຄດດີກວ່າບໍ່ຮຽນ ຄືບໍ່ຮຽນວ່າຊັ້ນ ບໍ່ຈັກຫຍັງເນາະ ເຂົ້າໃຈຊັ້ນນະ. ໂອເຄ ບັດນີ້ເຮົາຊິເວົ້າເຖິງງານເຮົາຕໍ່ເນາະ. ມື້ວານເຮົາກໍລົມກັນແລ້ວສ່ວນໜຶ່ງເນາະ ມື້ນີ້ກໍຊິເວົ້າເຖິງສິ່ງທີ່ເຮົາຈະວາງກັນເນາະ. ມື້ວານເຮົາບອກກັນວ່າມັນມີຫຼາຍງານເນາະ ມີງານລົງປີໃໝ່ຕ່າງໆພ້ອມ ແຕ່ວ່າເຮົາຊິເລີ່ມຂາຍບັດປີໃໝ່ນີ້ແມ່ນວັນທີ ຢູ່ນ້ຳຊຳເດີ ເລີ່ມເລີຍຢູ່ນ້ຳຊຳຣີສອດນີ້ນະ. ໝາຍວ່າໃຜຊື້ຂອງກໍຊິມີບັດລົງປີໃໝ່ຢູ່ທີ່ເຮືອແພລ້ານຊ້າງເນາະ ເອົາວົງດົນຕີລົງນະ. ເປົ້າໝາຍເຮົາກໍ 200-300 ຄົນພຸ້ນແຫຼະ ແຕ່ເຮົາຊິໄດ້ສ່ຳໃດກໍແນ່ນອນວ່າມັນກໍບໍ່ຫຼຸດເກືອບ 200 ດອກ ວ່າແຕ່ວ່າຄົນເຮົານະ. ສະນັ້ນເປັນການລວບລວມກັນ ໃຜມາມື້ນັ້ນນະຄືຄົນຂອງເຮົາ ອີ່ຫຼີ ຄືຄົນເຂົາສະແດງວ່າເຂົາມີໃຈກັບເຮົາ. ຖ້າວ່າບໍ່ມາ ມັນກໍສະແດງວ່າບໍ່ຈຳເປັນຕ້ອງຄົບເລີຍກໍໄດ້ ຫຼັງຈາກນັ້ນ. ຄັນວ່າງານດີໆນະ ງານມົງຄົນເນາະ ງານມາມັດແຂນກັບບໍລິສັດນີ້ນະ ຍັງບໍ່ໄດ້ມາ ສະແດງວ່າບໍ່ແມ່ນເດ້. ຫຼືຫຼັງຈາກນັ້ນຮັກແພງໄປຖິ້ມເລີຍກໍໄດ້ ບໍ່ເອົານັ້ນນະ. ຄັນຊິເວົ້າແບບຕົງໆນະ ແຕ່ເຮົາບໍ່ເວົ້າຊັ້ນດອກ ເຮົາກໍຍົວະໃສ່ມັນຄືກັນ. ເອົາ ເວົ້າຕົງໆເດ້. ສະນັ້ນກໍເລີຍວ່າງານຂອງບໍລິສັດນີ້ນະ ຄ້າຍໆກັບວ່າ ຮັກກັນ ຂ້ອຍຮັກອາຈານຄົນນັ້ນ ອາຈານຄົນນັ້ນມີງານບາສີສູ່ຂວັນໃຫ້ມັນເຊີນປະເທດ ບໍ່ໄປ ບໍ່ຢາກເສຍເງິນຄ່ານັ້ນນະ ບໍ່ຢາກໃສ່ຊອງໃຫ້ລາວ. ຫາກແຕ່ວ່າຕະກີ້ອັນດຽວມາກິນ ມາຂໍມັນນັ້ນນີ້ ຈະວ່າອາຈານຄົນນັ້ນຄົບຕໍ່ບໍ່? ນັ້ນແຫຼະ ມັນກໍຄືກັນແຕ່ເທື່ອນີ້. ສະນັ້ນເຮົາກັນ ເຮົາມີທີມເຮົາຕ່າງໆ ເຮົາຕ້ອງຄິດຕົງນີ້ໄດ໋ ບໍ່ແມ່ນຈະຄິດແຕ່ເຮົາເດີ. ເຈົ້າຄິດນ້ອຍໆ ບໍ່ຊັ້ນຕ້ອງຄິດຫຼາຍກວ່ານັ້ນວ່າຊັ້ນຊະ. ໂອເຄເນາະ. ສະນັ້ນຕອນເຮົາບອກງານຫຼັກ ເຮົາຊິເດີນກ່ອນ ກໍຄືງານທ່ອງທ່ຽວອີສານໃຕ້ເນາະ. ທ່ອງທ່ຽວອີສານໃຕ້ກໍຄືນີ້ແຫຼະ ຈາກວັນທີ 15 16 ເນາະ ເຮົາຈະຊິເລີ່ມເຮັດບັດຂ້າງຫຼັງເນາະ. ສະນັ້ນເຮົາຊິເອົາບຸກຄົນທີ່ບໍ່ຈຳເປັນອອກເນາະ ເອົາແຕ່ບຸກຄົນທີ່ຈຳເປັນເຂົ້າ. ສະນັ້ນກໍເລີຍວ່າໃຫ້ເຂົ້າໃຈຕົວນີ້ເດີ ເພາະວ່າເຮົາບໍ່ໄດ້ສົນໃຈນຳເຈົ້າເດ້. ຂ້າພະເຈົ້າເວົ້າກໍຄືເກົ່າເນາະ ກໍຄືຂ້ອຍສົນໃຈແຕ່ວ່າໃຜຢູ່ໃນລະບົບ ກໍຜູ້ນັ້ນຄວນຈະມີໜ້າມີຕາ, ໃຜບໍ່ຢູ່ໃນລະບົບ ກໍຜູ້ນັ້ນກໍຄວນຈະອັບປະໂຫຍດໄປເນາະ ກໍເປັນເລື່ອງຂອງເຮົາ. ເດີນທາງກັນເນາະ ຕົວນີ້ກໍຄືຢ່າລືມວ່າຊື້ສິນຄ້າ 100 ຄະແນນ ແລ້ວໄດ້ຄູປອງປົກກະຕິເນາະ ຈັບສະຫຼາກກັນຢູ່ພຸ້ນ. ແລ້ວກໍຊິມີໂຕອັນດັບນີ້ເນາະ ອັນດັບນີ້ແມ່ນຊິມອບລາງວັນຢູ່ພຸ້ນເດີ ຢູ່ພຸ້ນເລີຍ ຢູ່ພຸ້ນເລີຍ ດີບໍ່? ມອບເທິງເວທີນີ້ເນາະ. ເອົາໜ້າເອົາຕາໃຫ້ເພິ່ນ ກັບຮອບວັນທີ 10 ຕັດຮອບມື້ໃດ? ມື້ທີ 9 ມື້ອື່ນເນາະ. ມື້ອື່ນຕັດຮອບ ກໍເບິ່ງອີກວ່າໃຜ ກໍຊິໄປມອບຢູ່ພຸ້ນເບິດ ມີລາງວັນໃຫ້ເດີ ເດີ. ຜູ້ໃດນັ້ນກໍວ່າກັນໄປເດີ ຕອນນີ້ເດີ. ກໍເລີຍວ່າຊິໄປມອບຢູ່ພຸ້ນຊະ ມັນຈັ່ງຊິຄືແດ່. ອັນດັບໜຶ່ງນີ້ກໍເພາະເຂົາບໍ່ມີ ອັນດັບສອງຕາມນີ້ເນາະ. ຮອບມັນຈະວົນໄປ ຄະນະບໍລິຫານຄືອາຈານພວງນີ້ຊິຖືກຕັດອອກເບິດ ຄືບໍ່ໃຫ້ມີສ່ວນຂອງການໄປຢູ່ນຳເຂົາ. ຜ່ານມາກໍປ່ອຍໄປ ຕາມນີ້ໄປບໍ່ໃຫ້ ບໍ່ໃຫ້ ບໍ່ໃຫ້ມີ ໃຫ້ມັນເປັນກຸ່ມກຳມະການຢ່າງດຽວ ກັບສະມາຊິກແຕ່ລະ ປະມານນີ້ນະ ເອົາໄປນະເນາະ. ເດີນທາງທ່ອງທ່ຽວຊັ້ນເນາະ ກໍຄືເດີນທາງທ່ອງທ່ຽວເຮົາຈະໄປນີ້ ຕົວນີ້ແມ່ນຂອງອາຈານທະນະນັນເນາະ ເພິ່ນຂຽນມາແລ້ວ. ອາຈານຕ້ອງວັດພູພ້າວກ່ອນ ອະນັດຕະລີ ຫຼື ອັນຕະລີກ່ອນ? ອະນັດຕະລີກ່ອນ. ໂອເຄເນາະ ອະນັດຕະລີກ່ອນ ເພາະວ່າເຮົາຊິໄປຫຼາຍບ່ອນເດີທ່ານເດີ. ເນັ້ນທ່ຽວຫຼາຍບ່ອນ ມັນຊິໄປອະນັດຕະ ໄປປຶບ ເອົາ ຂ້ອຍກໍໄປອະນັດຕະລີກ່ອນ ໂຄ້ງກັບມາໄກເລີຍຈ້ະ. ແມ່ນ ອາຈານຕ້ອງໄປພູພ້າວກ່ອນ ແມ່ນ ຄັບ ເອົາວັດພູພ້າວກ່ອນ ໄປອັນນັ້ນຕົວນີ້ ແມ່ນ ອັນນັ້ນວັດພູພ້າວມັນຢູ່ຕິດດ່ານ ຕົວນັ້ນມັນໄກ ມັນເລີຍອັນນັ້ນພັດທະຍາໜ້ອຍໄປນະ ດຽວຈັ່ງລ້ຽວຊ້າຍເຂົ້າໄປ ອັນນັ້ນ ລາວລ້ຽວຊ້າຍໄປນິດດຽວດອກ ແລ້ວແລ້ວຕົວນັ້ນກັບມາ ເຮົາກໍໂຄ້ງກັບມາ ມັນກໍຍັງບໍ່ທັນຖືກອັນນັ້ນວັດພູພ້າວຢູ່ ມັນຊິແວ່ໂຂງຈຽມກ່ອນ ຄັບ ກໍເລີຍວ່າຕໍ່ມາເນາະ ໄປແລ້ວບັດນີ້ ເຮົາໄປວັດພູພ້າວ ໄປອັນຕະລີນ ແລ້ວກໍໄປວັດໂຂງຈຽມ ໄປວັດໂຂງຈຽມ ສະແດງວ່າກິນເຂົ້າຖອກເຂົ້າທ່ຽງຕ່າງໆ ກໍໄປກິນແຕ່ໂຂງຈຽມກໍໄດ້ ເວລານະ ໄປຢູ່ປະມານນັ້ນ ວ່າໂຂງຈຽມແລ້ວ ຊິໄປວັດດອນຂວັນ ວັດດອນຂວັນທີ່ວ່າເຮົາໄປຕັດສູດວ່າຫັ້ນ ຜູ້ໃດໄປນີ້ ຕອນນັ້ນນະ ມີບໍ່ຢູ່? ເຈົ້າຜູ້ບໍ່? ແມ່ນໆ ບໍ່ແມ່ນວັດດອນຂວັນ ຕອນເຮົາໄປຕັດສູດນີ້ ພໍ່ໄປບໍ່? ໄປ ໄປ. ສະແດງພໍ່ເຫັນຢູ່ທີ່ວັດດອນຂວັນ. ເຫັນ ເຈົ້າຜູ້ ແຕ່ວ່າ ຕອນນັ້ນວັດໂຂງຈຽມ ຕອນເຮົາບໍ່ໄດ້ແວ່ມັນຄ່ຳຫັ້ນໃດ ຕອນເຮົາຊິພາໄປຫັ້ນກ່ອນ ແລ້ວກໍໂຄ້ງໄປວັດດອນຂວັນ ທີສາມໄປວັດດອນຂວັນ ທີສີ່ນີ້ໄປດອນເຈົ້າປູ່ ໄປເບິ່ງລີງໜ້ອຍ ໄປດົງລີງ ໄປເຮັດບຸນກັບລີງ ດົງລີງເດີ. ມັນຕົວໃໝ່ບໍ່ ດົງລີງ? ດົງລີງເກົ່າແຫຼະ ແຕ່ວ່າພໍ່ໄປເດ້ ທີ່ມາບໍ່ເຄີຍໄປ ນາງຕົວນີ້ໃຜໄດ້ໄປຈັກຄົນນະ? ໃຜໄປນີ້? ມີແຕ່ແມ່ມີເນາະ ແມ່ມີໄປເນາະ ເຫັນໄປມີແຕ່ສອງຄົນ ຊິບໍ່ໄດ້ໄປເຕັມຫັ້ນເນາະ ຮອບນີ້ໄດ້ໄປກັນ. ເອົາຂະໜົມໃຫ້ກໍບໍ່ເອົາ. ດົງລີງມີແຕ່ໂຕອວບໆເນາະ ຢ່າຍັດໃສ່ລົດມານຳເດີ. ເອົາຕົວນີ້ຈະວ່າ ດົງລີງເນາະ ຕົວທີສີ່ ຈຸດທີຫ້າ ວັດລືອຳນາດ ບ່ອນເຮົາໄປວັດພະຍານາກນະ ວັດລືອຳນາດເດີ ວັດລືອຳນາດ ແລ້ວກໍຈຸດທີຫົກນີ້ ວັດສະປະສານສຸກ ທີ່ວ່າມີອັນນັ້ນ ເຮືອອັນນັ້ນ ມີເຮືອໃຫຍ່ ເຮືອໃຫຍ່ທີ່ວ່າອາຈານທ່ານນັ້ນລາວລົງໝູ່ບ້ານນີ້ນະ ອັນນັ້ນ ຕົວນັ້ນວັດສະປະສານສຸກ. ປ່ອຍປາ ຜູ້ໃດຢາກໄປປ່ອຍປາ ປ່ອຍສັດ. ວັດທີເຈັດນີ້ໄປວັດພະທາດໜອງບົວ ອຸບົນແຫຼະ ເຂົ້າໃນເມືອງອຸບົນແຫຼະ ຈຸດທີແປດ ວັດພະເຈົ້າໃຫຍ່ອິນແປງ ຈຸດທີເກົ້າ ເຂົ້າບິກຊີ ໄປກິນເຂົ້າແລງຢູ່ນີ້ເນາະ ອອກຈາກບິກຊີແລ້ວພາໄປແວ່ເຊັນທຣັນ ຈັກ 30 ນາທີບໍ່ ໃຫ້ເຂົາເລາະເບິ່ງຫ້າງ ແລ້ວກະຈຸດທີ 11 ເປັນເຂົ້າທີ່ພັກ ຢູ່ໃນນີ້ແມ່ນວ່າຄິວຕາມເວລາ ໝາຍຄວາມວ່າບາງທີ ແຕ່ວ່າເລື່ອງທີ່ວ່າເພີ່ມສະຖານທີ່ເປັນໄປບໍ່ໄດ້ດອກ ມັນຊິຕັດອອກຫັ້ນແຫຼະ ໝາຍເຖິງວ່າບາງທີມັນບໍ່ພໍນະ ເວລາມັນເດິກກ່ອນຈັ່ງຊີ້ ກໍຈັ່ງຄ່ອຍວ່າກັນ ເພາະວ່າມັນຊິບໍ່ເປະຕາມເວລາ ຕົວຢ່າງຄືຫົວໜ້ານຳໂຕວ່າ 10 ນາທີເດີ ຟາດໄປ 20 ຈັ່ງຊີ້ ກຳລັງຊິຂຶ້ນຢູ່ບ່ອນຄາຫ້ອງນ້ຳ ເຈັບທ້ອງ ຊື້ກິນນຳທາງ ກໍໄປເຫັນລີງ ບີບຫຳລີງ ລີງຕີ ແບບວ່າມັນຫຼາຍອັນເນາະ ຕົວນີ້ເນາະ ມັນຊິມີເຫດການ ສະແດງວ່າເບິ່ງ ຄັນໄດ້ຕາມນີ້ເປະ ມັນກໍແຮງສຸດຍອດແລ້ວ ສິ່ງທີ່ຂ້າພະເຈົ້າຢາກໄດ້ມີຂໍ້ດຽວ ກໍຄືຖ່າຍຮູບລວມໃຫ້ ສົ່ງເຂົ້າມາໃນກຸ່ມໂລດເນາະ ເທົ່ານັ້ນແຫຼະຢາກໄດ້ ເພາະຂ້າພະເຈົ້າບໍ່ໄດ້ໄປນຳເນາະ ກໍມີແຕ່ຄະນະບໍລິຫານພາກັນໄປ ເພາະຂ້າພະເຈົ້າຕ້ອງໄປ ໜຶ່ງ ໄປເອົາເສື້ອຊູເປີໄວເຊີ ຄືເສື້ອທີມຂອງແດນນັ້ນເດ້ ຊຸດໜຶ່ງແລ້ວນະ ສອງ ແມ່ນເຂົ້າອຸບົນໄປເອົາເສື້ອສູດຂອງຄະນະອາຈານ ກະຄ່ຳແລ້ວເດ້ ເພາະຂ້າພະເຈົ້າບໍ່ໄດ້ໄປແຕ່ເຊົ້າຄືເຮົາເດ້ ໄປສວຍນີ້ ກໍເລີຍວ່າເຂົ້າໄປກໍແມ່ນແຕ່ໄປຕັ້ງວົງໄປຖ້າຊີ້ນະ ໂອເຄເນາະ ເນາະ ແລ້ວດຽວຂ້າພະເຈົ້າຊິເອົາຮູບໄປໃສ່ ຫາຮູບໄປໃສ່ ກໍຊິພິມມາອີກທີໜຶ່ງຕົວນີ້ເນາະ ວ່າແນວໃດ ໂອເຄ ເອົາ ອັນນີ້ຄືງານທີ່ເຮົາຈະໄປ ຈັ່ງຈະບອກເຖິງຕ່າງໆ ເອົາງານ ຕອນນີ້ກຳນົດການ ອາຈານເບິ່ງ ພິມມາຫາຜູ້ສຸກ ກຳນົດການ ໂອເຄ ຍ້າຍກັນໄປ ກຳນົດການ ວາລະງານແຫຼະ ພາສາລາວເອີ້ນວ່າວາລະງານ ພາສາໄທເອີ້ນວ່າກຳນົດການ ມັນພາສາດຽວກັນເດ້ເນາະ ເດີຕໍ່ ເອົາໄປ. ສະແດງວ່າສາຍທີ່ຜ່ານມານີ້ແມ່ນສາຍທີ່ເພິ່ນເນາະ ກຳນົດການກໍເລີຍ ກຳນົດການນີ້ຄືເປັນພາສາໄທ ພາສາລາວເອີ້ນວ່າວາລະງານ ໃຫ້ເຂົາເບິ່ງກໍໄດ້. ເປັນພາສາໄທກໍ ແມ່ນເດີ ກຳນົດການວາລະງານ ເອົາ ຕົວນີ້ແມ່ນ ດຽວຜົມຊິພິມໄປອີກຮອບໜຶ່ງວ່າຊັ້ນຊະ ແຕ່ວ່າອັນນີ້ແມ່ນໃຫ້ ອັນນີ້ແມ່ນເສື້ອຄັບ ເສື້ອທີ່ເຮົາໃຫ້ໃສ່ແນວໃດ ໄດ້ຄັບ ໂອ້ ຊິມີລາຍລະອຽດຄົບເລີຍເດີ ດຽວຊິໄປທັບຕາສົ່ງ ເປັນນີ້ສົ່ງໃນກຸ່ມເລີຍແຫຼະ ທີ່ຈິງ ໄປຕໍ່ເປັນຊຸດເອກະສານ ຕົວນີ້ໄປຕໍ່ຂອງຜູ້ໃດ ໂອເຄ ມັນຈະ ບໍລິສັດເຮົາລະອຽດເດີ ຖ້າເປັນທຸກອັນລະອຽດໝົດ. ໄປຮອດແລ້ວ ໂອ້ຍ ຈັກເສື້ອຫຍັງບໍ່ເອົາອີກແລ້ວນະ. ອັນນີ້ແມ່ນໂທດເຈົ້າຂອງນຳບັດເດີ ໂທດຜູ້ບໍລິຫານລ້ານເປີເຊັນເດີ ບໍ່ແມ່ນຮ້ອຍເດ້ ເຮົາ ບໍລິສັດເຮົາບໍ່ມີອີ່ຫຍັງຂາດຕົກບົກຜ່ອງເດີ ບອກກ່ອນ ເຂົາເຈົ້າແມ່ນເປັນຄົນຮອບຄອບ ຮອບຄອບ 200 ເປີເຊັນ ບໍ່ແມ່ນຊິໜ້ອຍດຽວເດ້. ແຈ້ງເປັນຂັ້ນນີ້ເນາະ ຂັ້ນ ຄືປະທານແຈ້ງຄືຂັ້ນໜຶ່ງຂອງເພິ່ນເດ້. ຂັ້ນທີສອງຄືໃຜ ຄືຜູ້ນຳ. ອັນທີສາມຄືແມ່ທິບ. ແມ່ນ. ຊີ້ນະ. ມັນຕ້ອງເປັນຈັ່ງຊັ້ນເດ້. ມັນຕ້ອງເປັນເຊັດລົງໄປ ລົງໄປນະ. ບໍ່ແມ່ນຖ້າປະທານແຈ້ງຢ່າງດຽວ ສົ່ງໄປຍັງມີໃຜອ່ານເນາະ. ເອີຍ. ຕ້ອງແຈ້ງເປັນຂໍ້ເປັນຂໍ້. ສະນັ້ນຂ້າພະເຈົ້າເປັນຫຍັງຄືລົງດຸ ຂ້ອຍປ້ອງກັນຕົວເອງ ແລ້ວເວລາເຈົ້າກໍໄປຕັດນັ້ນ ໂອ້ຍ ຂ້ອຍແຄບໄປພ້ອມ ດຽວຂ້ອຍຈະໄປຍອມເຈົ້າ ຂ້ອຍປ້ອງກັນຕົວເອງ. ເບິ່ງກັນ ກຳນົດການວາລະງານນະ ວາລະງານທີ່ເຮົາຈະໄປນະ ກໍຄືວັນທີ 14 ເຮົາເດີນທາງເນາະ ໝາຍວ່າລອບໝູນແຕ່ດ່ານແຕ່ 8 ໂມງເຊົ້າ ເຂົ້າເຊົ້ານີ້ໃຫ້ກິນກັນຮຽບຮ້ອຍເນາະ ບອກກະຕືເຈົ້າ ກິນກັນຮຽບຮ້ອຍເດີ ກິນກັນຮຽບຮ້ອຍ ໃຫ້ຈົບຮຽບຮ້ອຍກ່ອນເນາະ ຕອນເຊົ້ານີ້ 8 ໂມງເຊົ້າ ໝາຍວ່າໄປເລື້ອຍໆ ຕາມໂຕນີ້ ດຽວຂ້ອຍຈະພິມຕົວນີ້ສົ່ງໃຫ້ອີກເດ້ ຕົວວ່າສະຖານທີ່ໄປທ່ຽວທີ່ອ່ານເມື່ອກີ້ນີ້ເນາະ ກໍຄືວ່າໄປເລື້ອຍໆຕາມນັ້ນແຫຼະ ໝາຍວ່າຈົນຮອດ ຊິຮອດ 8 ໂມງ 9 ໂມງ 10 ໂມງ ເຂົ້າຫ້ອງທີ່ພັກກໍບໍ່ເປັນຫຍັງເດີ ເພາະວ່າເອົາຈົນເສັ້ນທາງປິດກໍແລ້ວແຕ່ເຮົານະ ບໍ່ເປັນຫຍັງ ເພາະວ່າໃຫ້ກິນເຂົ້າຮຽບຮ້ອຍ ແລ້ວຄ່ອຍເຂົ້າມາ ໝາຍວ່າມື້ແລກຄືທ່ຽວ ມື້ແລກຄືທ່ຽວເນາະ ສະນັ້ນຄືເອົາທ່ຽວສຸດ ບໍ່ຕ້ອງໄປຄິດເຖິງວັນທີ 15 16 ອີ່ຫຍັງຫັ້ນນະ ບໍ່ຕ້ອງສົນລະ ເອົາມື້ແລກມັນຈົບເພີເຟັກໃນວຽກຄືມື້ທ່ຽວເນາະ. ໂອເຄ ໂຕນີ້ເນາະ ຈົບໄປແລ້ວ ບາດນີ້ວັນທີ 15 ບາດນີ້ 15 ນີ້ 6 ໂມງເຊົ້າຫາ 8 ໂມງ ລົງທະບຽນ ລົງທະບຽນນີ້ ກຸ່ມດາວຈັນທະແສງເພິ່ນ ດຽວຜູ້ຈັດການເພິ່ນຊິບອກລະພາຍໃນມາລົງທະບຽນຊ່ອຍນະ ໂຕນີ້ເນາະ ລົງທະບຽນ ບາດນີ້ ຫຼັງຈາກລົງທະບຽນແລ້ວ ບາດນີ້ກໍເຂົ້າຫ້ອງປະຊຸມນີ້ ອາຈານພູແກ້ວເດີ ອາຈານພູແກ້ວເໝືອນເດີມ ໂຕນີ້ຄືຈັດການຢູ່ທີ່ຫ້ອງປະຊຸມ. ບາດນີ້ຕໍ່ມາແມ່ນເປີດຕົວ MC ລະລາຍພຶດຕິກຳ ເປີດຕົວພີ່ລ້ຽງ ຄະນະກຳມະການບໍລິຫານເປັນພີ່ລ້ຽງ ໂຕນີ້ອາຈານທະນະນັນເນາະ ເໝືອນເດີມ ໂຕນີ້ເໝືອນເດີມ. ແລ້ວກໍຕໍ່ມາແມ່ນເປີດພິທີວ່າຊັ້ນເນາະ ເປີດງານນະ ເປີດງານນີ້ແມ່ນມອບ ເປີດງານປຶບແລ້ວຊິມອບສູດຄະນະອາຈານເນາະ ໃຫ້ກັບຄະນະອາຈານເລີຍ. ໂອເຄເນາະ ເນາະ ໝາຍວ່າເຂົາຈະ ແຕ່ວ່າໂຕນີ້ອາຈານນັ້ນເບິ່ງໂຕນີ້ເນາະ ເປີດ VTR ບໍລິສັດກ່ອນ ຈະຄ່ອຍ ເພາະວ່າເຮົາສາມເທື່ອເຮົາລືມເບິດ ສາມເທື່ອ ອາຈານນັ້ນລະລືມ ບໍ່ແມ່ນຜົມເດ້ ມາລົງມາແລ້ວ ເຮີ້ຍ ຜົມລືມວ່າຊັ້ນ ລືມໝົດສາມເທື່ອ. ໂຕນີ້ໝາຍວ່າເຮົາເປີດ VTR VTR ບອດນັ້ນແຫຼະ ທີ່ວ່າພາບບໍລິສັດມັນຂຶ້ນມາ ບໍລິສັດມັນຍັງ ແລ້ວກໍຫຼັງຈາກນັ້ນເກີດເປີດງານກໍ ຜົມກໍຊິມອບສູດໃຫ້ຄະນະອາຈານ ມອບສູດແລ້ວເນາະ ໂຕນີ້ ຕໍ່ມາບາດນີ້ ມອບສູດແລ້ວປຶບ ກໍຄືເປັນຫົວຂໍ້ເລີຍນະ ຫົວຂໍ້ໂຕນີ້ເປັນນະໂຍບາຍໃນຄວາມໝັ້ນຄົງຂອງບໍລິສັດ ແລະ ຜະລິດຕະພັນເພື່ອສຸຂະພາບກ່ອນ. ອັນນີ້ຈະເປັນຄຸນທະນະພອນ ວົງກຳໄລເນາະ ກໍຄືຮອງປະທານກຳມະການບໍລິສັດ ພລາສໂກ ເວີລວາຍ ເນາະ. ໂຕນີ້ນີ້ ຊິຂຽນໄວ້ຕົວໝາຍເຫດວ່າ ເນັ້ນສະເພາະສິນຄ້າທີ່ມີຂາຍເທົ່ານັ້ນ ແຈ້ງໂປຣໂມຊັນໂຕນີ້ເນາະ. ຈົບປຶບ ໂຕນີ້ໃຫ້ເວລາລາວກະ 1 ຊົ່ວໂມງເຄິ່ງ ບໍ່ໄດ້ຈັດ ເຜື່ອເດ້ ເຜື່ອເດ້ ລັກສະນະປ່ອຍລາວເຕັມທີ່ນະ. ຫຼັງຈາກຈົບແລ້ວປຶບແລ້ວ ຮັບປະທານອາຫານກ່ອນຈ້ະ ອາຫານທ່ຽງ ມື້ແລກເຮົາປະມານນີ້ ຖ່າຍຮູບລວມໝູ່ຢູ່ໜ້າຣີສອດເນາະ ປົກກະຕິເນາະ. ດຽວຈະມອບວ່າຜູ້ໃດຖ່າຍຮູບຜູ້ໃດຫຍັງ ຢາກມອບຄວາມຮັບຜິດຊອບໃຫ້ ຈົນຊິລືມຂອງຄືລອບກ່ອນ ໄປແລ້ວລືມຂອງ ບັດນີ້ມອບໃຫ້ລາວຮັບຜິດຊອບນະ ໃຜຮັບບໍ່ລອດໄປນຳໄປເອົາເອງຈັ່ງຊີ້ນະ ໃຫ້ມັນຈົບນະ. ຕໍ່ມາເນາະ ຫຼັງຈາກທີ່ຮັບປະທານອາຫານແລ້ວເນາະ ກິດຈະກຳສັນທະນາການກັບອາຈານທະນະນັນເໝືອນເດີມ. ແລ້ວກະຕໍ່ມານີ້ ບາດນີ້ຫຼັງຈາກນັ້ນ ມັນເປັນຊ່ວງທີ່ຂອງບ່າຍເນາະ ກໍເປັນຜະລິດຕະພັນກ້າວກະເສດນາໂນ. ບາດນີ້ກ້າວກະເສດນາໂນ ກະຄຸນອິດສະເດດ ທຳລົງວັດວົງສາເນາະ ປະທານກຳມະການບໍລິຫານສູງສຸດບໍລິສັດ ພລາສໂກ ເວີລວາຍ ໂອເຄເນາະ. ອັນນີ້ເພິ່ນເຕັມທີ່ຄືກັນນີ້ ໃຫ້ເພິ່ນເວລາພຸ້ນນະ ໃຫ້ເພິ່ນເວລາ 2 ຊົ່ວໂມງ ໂອ້ຍ ເກືອບ 2 ຊົ່ວໂມງ ຊົ່ວໂມງປາຍ ໃຫ້ເພິ່ນເຕັມທີ່ເພິ່ນນະ. ໂອເຄເນາະ ຕອນນີ້ເນາະ ຫຼັງຈາກຈົບເພິ່ນແລ້ວປັບ ແບບເບຣກກາແຟຄັບ ເບຣກກາແຟເນາະ ເບຣກກາແຟ ກໍອາຈານພວກແກ້ວກໍຕໍ່ເນື່ອງມາເດີ ເພາະວ່າເຮົາຊິເອົາຕູ້ນ້ອຍໄປນຳ ໝາຍວ່າປະຈຳການຢູ່ຮອດມຸມປ່ອຍ ກໍອາຈານພວກແກ້ວຈັດການຕົວນີ້ ໃຫ້ໄປຊ່ອຍກໍແລ້ວແຕ່ເນາະ ໝາຍວ່າ ຫຼັງຈາກຈົບເບຣກກາແຟແລ້ວ ຂຶ້ນມາບາດນີ້ກິດຈະກຳສັນທະນາການ ອາຈານທະນະນັນເໝືອນເດີມ. ຕໍ່ມາບາດນີ້ແຊປະສົບການສິນຄ້ານະ ກໍໝາຍຄວາມວ່າເອົາຄົນທີ່ໃຊ້ສິນຄ້າຈິງມາເວົ້າເນາະ ໃຊ້ຈັ່ງໃດ ເປັນຈັ່ງໃດນະ ຕົວນີ້ນະ. ໂອເຄເນາະ ກະລວບລວມແລ້ວທຸກຄົນຢູ່ນີ້ເວົ້າບໍ່ຫຼາຍດອກ ເຂົາເວົ້າລວມກັນບໍ່ເກີນ 10 20 ນາທີດອກ ປະມານນີ້ໄດ້ໄປເນາະ. ໂອເຄເນາະ ແລ້ວກໍຕໍ່ມາບາດນີ້ ຫຼັງຈາກແຊປະສົບການແລ້ວ ບາດນີ້ກໍເປັນຫົວຂໍ້ ບາດນີ້ຫົວຂໍ້ຕໍ່ມາຈະເປັນແຜນການຕະຫຼາດ ພລາສໂກລາວເນາະ ຕົວນີ້ເຄລຍຜົນປະໂຫຍດຈາກນະໂຍບາຍບໍລິສັດ ແຜນງານ ແຜນເງິນ ແຜນທ່ຽວ ລາງວັນພິເສດ. ອັນນີ້ແມ່ນອາຈານສັນຕິສຸກ ພິມມະສອນເນາະ ຜູ້ອຳນວຍການຝ່າຍການຕະຫຼາດ ບໍລິສັດພລາສໂກລາວ. ໂອເຄເນາະ ຂອງເຮົາຜູ້ອຳນວຍການໃສ່ສອງຄົນເດີ ຈາກນັ້ນໜຶ່ງ ບໍ່ຕ້ອງໄປປ່ຽນຕຳແໜ່ງ ຕຳແໜ່ງດຽວກັນເລີຍ ຈັກຊິມືຊ້າຍມືຂວາ ເວລາມີຫຍັງເກີດຂຶ້ນບອກພຸ້ນຕີໂລດ ໄດ້ເລີຍ ຕົວນີ້ເນາະ. ອັນນີ້ 1 ຊົ່ວໂມງ ອາຈານສັນຕິສຸກ ເນາະ ບົດດຽວເອົານຳຂ້ອຍ ມື້ແລງຫຼືມື້ອື່ນນະ ຄຸຍກັນໂຕນີ້ ເນັ້ນໃຫ້ເຂົ້າໃຈ ແລະ ກະລົງມືທຳໄດ້. ຕໍ່ມາບາດນີ້ ຈົບຈາກການປະຊຸມກັນປັບ ກະແບ່ງປັນປະສົບການຈິງເລື່ອງລາຍໄດ້ນະບັດນີ້ ເລື່ອງລາຍໄດ້ຕ່າງໆ ຕົງນີ້ນະ ຄືໄອ້ຍອດຫຍັງຕ່າງໆ ນີ້ນະ ໃຫ້ລາວເປັນຫຼັກ ຄ້າຍໆ ກັບວ່າໃຫ້ລາວເປັນຕົວໂມ້ຢູ່ນີ້ນະ ເນາະ ໃຫ້ລາວຂຶ້ນໄປຂີ້ໂມ້ ແມ່ນໆ ໄປຂີ້ໂມ້ໂຕນີ້ເນາະ ເຂົ້າໃຈຕິ? ວຽງໄຊ ພົມມະໂຄດ ໂຄດຂີ້ໂມ້ ໂອເຄເນາະ ດຽວຈັ່ງເວົ້າຈັ່ງໃດ ດຽວຈັ່ງສະນັ້ນຈັ່ງທີໜຶ່ງ ແລ້ວກໍໄລ່ໆ ມາຕາມອັນດັບນະ ໂອ້ຍ ໄປຂີ້ໂມ້ເລີຍຕິ ເພາະວ່າການຂຶ້ນເວົ້າໃຫ້ເຂົ້າໃຈເນາະ ຄັນວ່າຜູ້ເວົ້າຂີ້ຮ້າຍຂຶ້ນກ່ອນນີ້ ພະລັງບໍ່ດູດ ຕ້ອງເອົາຄົນເວົ້າເປັນຂຶ້ນກ່ອນ ເຫຼືອຈາກນັ້ນຜູ້ທີ່ຂຶ້ນທີສອງທີສາມ ເຂົາລະວັງເຈົ້າຂອງ. ຄັນເອົາຄົນເວົ້າຂີ້ຮ້າຍຂຶ້ນກ່ອນໄປປຶບ ແລ້ວຜູ້ທີສອງທີສາມຂຶ້ນ ເທົ່ານີ້ກໍໄດ້ ກູກໍຂີ້ຮ້າຍຄືກັນ ບໍ່ເປັນຫຍັງນະ ມັນຊິຂີ້ຮ້າຍໄປເບິດ. ຖ້າຈື່ເດີ ວິທີເຮົາເວົ້າເທິງເວທີ ໂອເຄເນາະ ໂຕນີ້ເນາະ ໂຕນີ້ແມ່ນເນັ້ນຜັງ MLM ເນາະ ບໍ່ເນັ້ນຜັງ ເວລາເນັ້ນໂບນັດໃນຜັງ ບໍ່ເນັ້ນໂບນັດກຳໄລ ເຂົ້າໃຈບໍ່? ເພາະວ່າເວລາເຄືອຂ່າຍເຂົາສອນກັນ ເຂົາບໍ່ໄດ້ເວົ້າເລື່ອງກຳໄລເຈົ້າເດ້ ຄັນກຳໄລເຂົາວ່າທຸຍ ເຂົາວ່າ ແຕ່ໄປຟັງເຄືອຂ່າຍແຕ່ລະບໍລິສັດນີ້ ເຂົາບໍ່ເອົາເຈົ້າເດ້ ເຂົາເອົາແຕ່ໃນຜັງເທົ່ານັ້ນ ຈະເອີ້ນວ່າເຄືອຂ່າຍ MLM ເຂົ້າໃຈເນາະ? ໂອເຄ ຕໍ່ມາຈົບຕົວນີ້ແລ້ວ ຕໍ່ມາແມ່ນສັນທະນາການເນາະ ສັນທະນາການ ຈົບສັນທະນາການໄປປຶບ ແລ້ວຊິເປັນເປີດໂລກທຸລະກິດຂາຍ ກໍນີ້ຈະແມ່ນ ຜົມໄປຂຶ້ນເລື່ອງ Wide Network ແລ້ວກໍ Wide Vascular ເນາະ. ໂອເຄ ສະແດງວ່າຈົບໄປມື້ແລກ. ບັດນີ້ຍາມມື້ແລງບັດນີ້ເນາະ ຫຼັງຈາກຈົບປຸບ ຈົບປຶບ ປະມານ 18 ນາລິກາເຄິ່ງ ຮອດ 1 ທຸ່ມນີ້ແມ່ນມອບເສື້ອ Supervisor New Star ແລ້ວກໍ Star ເນາະ ມັນຊິມີເສື້ອສາມແບບ ຕອນແລກຄືເກົ່າເນາະ. ມອບຢູ່ເວທີນະ. ບໍ່ ເທິງກ່ອນ ກໍເປັນແບບເດີມ ແມ່ນ ຈົບໄປແລ້ວປຶບ ການກິດຈະກຳສັນທະນາການ ທີ່ເວົ້າເຖິງພວກປັບດິນແປງອີ່ຫຍັງເດ້ ກິດຈະກຳພີ່ລ້ຽງ ກິດຈະກຳພີ່ລ້ຽງຊິເອົາຈັ່ງໃດນະ ລອງຄິດກັນຊ່ອຍກັນ ຈາກອາຈານໝາຍໄວ້ຕົວນີ້ ມາໄວ້ຕົວນີ້ເນາະ ຕົວນີ້ນະ ໂຕ 19 ນາລິກາ 19 ນາລິກາເຄິ່ງນີ້ນະ ຕົວນີ້ເນາະ ແລ້ວລົງມາຮັບປະທານອາຫານບັດນີ້ ຮັບປະທານອາຫານບັດນີ້ ຈັ່ງເວົ້າເຖິງກິດຈະກຳກຸ່ມສັງສັນຫັນສາ ຮ້ອງເພງຄາຣາໂອເກະ ຈັບລາງວັນ ອັນນີ້ຄືໂມເດວເດີມ ແຕ່ວ່ານັກຮ້ອງແດນເຊີຄືເກົ່າເດີ. ເຈົ້າບໍ່ໄດ້ເອົາແຟນໄປຕິ? ບໍ່ໄດ້ເອົາແຟນບໍ່? ໂອ້ຍ ບໍ່ນະ ຮອບນີ້ເຂົາເຈົ້າບໍ່ມາຫຼິ້ນນຳ ເຂົາຊິຂ້າຈົນຖິ້ມ ເຂົາວ່າ ເຂົາບອກວ່າຈັ່ງຊີ້ ເພາະຮອບກ່ອນເຈົ້າຂີ້ຮ້າຍແຮງເນາະ. ໂອ້ ຕອນນັ້ນມັນຍ່າງໄປກັບນ້ອງໄຫຼໄປເນາະ. ນັ້ນແຫຼະ ເຫັນບໍ່ ບອກວ່າຈະຊະນະ ປ່ອຍໄປໜອງໃນຕິ ນອນໄກ ນອນໄກບໍ່? ມັນເວົ້າແລ້ວ ປາກນີ້ຈົນແຕກ. ບໍ່ແມ່ນບໍ່? ອັນນອນຍັງບໍ່ໄດ້ປ່ຽນຕິລະນີ້? ໂອເຄ ບໍ່ ເພິ່ນຍັງວ່າ ເພິ່ນຊິຫາວຽກໃຫ້ເຈົ້ານະ ຫາງເຄື່ອງກໍມີ ຫຍັງກໍມີໄດ໋ ຜູ້ສາວໄດ໋ ຄົບເບິດເລີຍ ກໍເລີຍວ່າ ຂ້ອຍກໍຊິຖ່າຍວິດີໂອ ໄລຟ໌ສົດ ບໍ່ຫຍັງດອກ ເມືອເຈົ້າກໍຕີກັນ. ໂອເຄ ຕົວນີ້ໂອເຄເນາະ ມື້ແລກເນາະ ເຫັນບໍ່? ນີ້ຄືກິດຈະກຳກາງຄືນເຕັມທີ່ ຈັບລາງວັນຢູ່ນີ້ມາເລີຍເນາະ ເຕັມທີ່ແລ້ວ. ຕໍ່ມາບັດນີ້ ມື້ວັນທີ 16 ບັດນີ້ກໍຄື ຕໍ່ນຳເຊົ້າ ການຮັບປະທານອາຫານເຊົ້າເໝືອນເດີມ ເຂົ້າຫ້ອງປະຊຸມ ສັນທະນາການ ແລ້ວກໍໂມຕິເວດ ຕົວນີ້ແມ່ນກຳມະການໄປຈັກຄົນ ອາຈານກໍບໍລິຫານເອົາເນາະ. ຕົວນີ້ເຮົາຕ້ອງເອີ້ນເຂົາມາເວົ້າ ແລ້ວເຂົາວ່າໂມຕິເວດນັ້ນແຫຼະ ເຂົາຕ້ອງເຂົ້າໃຈຄຳວ່າຕົວນີ້ເນາະ ສ້າງຄວາມໝັ້ນໃຈ ຫຍັງກໍວ່າໄປ ຕົວນີ້ເນາະ ຕາມຫົວຂໍ້. ແລ້ວກໍ 10 ໂມງຫາ 10 ໂມງ 40 ບັດນີ້ 40 ນາທີ ຫົວຂໍ້ ຫ້າເຊື່ອຫ້າເກາະ ແລະ ໜຶ່ງສັດທາ ຫົວຂໍ້ໃໝ່. ຕົວນີ້ນີ້ໃຫ້ອາຈານສັນຕິ ພາພອນ ນີ້ ຜູ້ບໍລິຫານພາສໂກລາ ເດ້ ໃຫ້ເພິ່ນພາສະມາທິ ຕົວນີ້ນະ ແມ່ນຄັບ ຫ້າເຊື່ອຫ້າເກາະ ແລະ ໜຶ່ງສັດທາ ຕົວນີ້ແມ່ນເປັນຫົວຂໍ້ເພິ່ນ ໃຫ້ ເປັນຫຍັງຄື 40 ນາທີອາຈານ? ເພາະວ່າຕົວນີ້ທີ່ຜົມບອກກັບອາຈານວ່ານີ້ວ່າ ກ່ອນຂຶ້ນບັນຍາຍໃຫ້ອາຈານຫຼິ້ນເກມຕົວນີ້ກ່ອນ ເກມແຂ່ງຂັນກັນເກັບຂວດຈັກ 10 ນາທີ. ບັດນີ້ເຮົາຕ້ອງເກັບຂວດໄປນຳອາຈານ ເອົາຈັກ 40 ຂວດ ບໍ່ຂວດ ລຽງລະ 20 ໃຫ້ມັນໃກ້ໆເນາະ ເອົາຂວດກໍເອົາຫຍັງ. ວິທີຕົວນີ້ໝາຍເຖິງວ່າເກັບໜຶ່ງຂວດແລ້ວແລ່ນໄປວາງ ມາວາງຂ້າງໜ້າ ເກັບໜຶ່ງຂວດແລ້ວແລ່ນໄປວາງ ມາວາງຂ້າງໜ້າ ເກັບໜຶ່ງຂວດແລ້ວແລ່ນໄປວາງ ຄັບ ແຕ່ວ່າເຮົາຊິ ບໍ່ແມ່ນໃຫ້ເກັບເທື່ອລະຂວດລະຂວດພ້ອມກັນນະ. ບໍ່ ບໍ່ ເກັບໜຶ່ງຂວດມາ ແລ້ວກໍແລ່ນໄປເກັບໜຶ່ງຂວດມາ ບັດຜູ້ເອົາມາແຕ່ພຸ້ນມານີ້ກັບຜູ້ເອົາໃກ້ໆນີ້ ຜູ້ໃດຊິຊະນະ ແລ້ວກໍສຸດທ້າຍມາ ມັນຊິກາຍເປັນບົດຂຶ້ນມາອາຈານ ບົດຂຶ້ນມາກໍຄືຢູ່ໃນຕົວນີ້ ມັນຊິລິງກັບຫົວຂໍ້ຂອງອາຈານສັນຕິນີ້. ເກມແລ້ວມີກຸສະໂລບາຍ. ແມ່ນໆຄັບ ກໍເລີຍວ່າອາຈານສັນຕິນີ້ ເຈົ້າຊິເປັນຄົນສະຫຼຸບເລີຍ ແຕ່ວ່າມັນຊິມີຫົວຂໍ້ຫ້າເຊື່ອຫ້າເກາະ ແລ້ວກໍໜຶ່ງສັດທານີ້ແຫຼະ ບົດຜົມມີໃຫ້ລາວເລີຍ. ສັນຕິບໍ່ທັນຈັກບົດເປັນຈັ່ງໃດ ສັງຫອນເປັນບົດຈັ່ງໃດວະເນາະ ຕົວນີ້ເນາະ. ຫຼັງຈາກຈົບນີ້ປັບເນາະ ເຮົາກໍຊິນັ້ນເປັນຄືຕໍ່ເລີຍ ແຕ່ແບບຖາມນະ ເຮົາຊິບໍ່ມີສັນໃນການຂ້າມ ເພາະວ່າເວລາຊິບໍ່ພໍ. ຕໍ່ມາກໍແມ່ນ 10 ໂມງ 40 ຫາ 11 ໂມງ 10 ນີ້ ເປັນວົງຈອນທຸລະກິດເຄືອຂ່າຍຂາຍຕົງ ແລະ ທັດສະນະຄະຕິ ແລະ ການສ້າງທັດສະນະຄະຕິທີ່ດີ. ໂຕນີ້ຊິເປັນຂອງອາຈານພວງແກ້ວ ແກ້ວບຸນຈະເລີນ ໂຕນີ້ ເຂົ້າໃຈບໍ່? ໂຕນີ້ນີ້ ແຕ່ມັນຊິເປັນບົດອີກບົດໜຶ່ງທີ່ເຮັດໃຫ້ເນາະ ໂຕນີ້ ໂອເຄເນາະ ໂຕນີ້. ແລ້ວຕໍ່ມາຈົບຈາກພວງແກ້ວໄປປັບ ແຕ່ສຳຄັນຄືເຮົາຕ້ອງລົມກັນເລື່ອງເວລາ ວິທະຍາກອນເບິ່ງເວລາເປັນຫຼັກເນາະ. ບໍ່ແມ່ນວ່າມັນໄປເລີຍບໍ່ໄດ້ ເພາະວ່າເປັນຫຍັງ? ເພາະຄຳວ່າວິທະຍາກອນຄືເວລານັ້ນແຫຼະ ຄັນເວລາມັນຄືເງິນເດ້ ມັນຊິມີຜົນກະທົບ. ບັດນີ້ຕໍ່ມາ ຫຼັງຈາກອາຈານພວງແກ້ວຈົບໄປປຶບແລ້ວເນາະ ຕໍ່ດ້ວຍຫົວຂໍ້ ເທັກນິກການເຊີນ ການເປີດໃຈ ການຕິດຕາມ ແລະ ການຂະຫຍາຍຜົນໂຕ້ແຍ້ງ. ອັນນີ້ເອົາຄົນທີ່ບຸກຄະລິກເໝາະສົມກໍຄືອາຈານສູນໄທ ພົງຂາວ ເນາະ. ໂອເຄເນາະພໍ່ເນາະ. ໂຕນີ້ຂໍ້ມູນດຽວພໍ່ຈະໄປເບິ່ງເພີ່ມເຕີມ ແຕ່ວ່າເວລາຂຶ້ນພອຍແມ່ນຊິຂຽນເປັນບົດໃໝ່ຂຶ້ນມາເລີຍເດ້ ມັນຈະບໍ່ແມ່ນໃນເຈ້ຍຫັ້ນ. ຄວາມໝາຍກໍຄືເປັນບົດຫົວຂໍ້ ພໍ່ກໍຕ້ອງມາຝຶກກັນຕັ້ງແຕ່ກົດພຸ້ນແຫຼະ ມືອາຊີບໄປໄດ້ ຕ້ອງໃຫ້ເປັນ. ຄັນພໍ່ເປັນໂຕນີ້ຕະຫຼອດ ລົງພື້ນທີ່ ບັດນີ້ເພິ່ນເຮັດເອງ ຄັນເຮັດເອງໄດ້ ພໍ່ກໍຕັດສູດບໍລິຫານໄດ້ເລີຍ. ສຳຄັນເລີຍເດີບໍລິສັດເຮົາເນາະ. ໂອເຄແລ້ວເນາະ. ຫຼັງຈາກຈົບອາຈານສຸດທ້າຍໄປແລ້ວປັບ ຊິເປັນຫົວຂໍ້ຕໍ່ມາເປັນການຂວັນນ້ຳໃຈ ແລະ ສີດວັກຊີນປ້ອງກັນເຊື້ອໂລກ. ໂຕນີ້ຈະເປັນອາຈານ ສີສະຫວັນ ອັກຂະວົງ. ດີ ນັ່ງໂຈໂກ້ຢູ່ນັ້ນເດ ສີດວັກຊີນໄດ້ລາວ ເບິ່ງໜ້າລາວໄປເມື່ອຍ ສີດຫົວກ່ອນນະ ເມື່ອຍສີດ ອາຈານໂພນສະຫວັນນັ້ນນະ. ບໍ່ ຕົ້ນເປັນຫົວຂໍ້ເກົ່າວ່າຫັ້ນບໍ່? ຖືກຢູ່ບໍ່? ບໍ່ຖືກ. ຕອນນັ້ນຫົວຂໍ້ຫຍັງ? ເອົາໂຕນີ້ແຫຼະ ຮຽນໃໝ່ໄປເລີຍ ໂຕນີ້ແຫຼະ ຂວັນນ້ຳໃຈໃນການສີດວັກຊີນປ້ອງກັນເຊື້ອໂລກເດີ. ໂຕນີ້ເດີ ໄປຝຶກໄປກ່ອນ ແຕ່ລະອັນເພິ່ນຊິມີບົດສະຫຼຸບໃຫ້ຢູ່ດອກ. ແມ່ນໆໆ ສະຫຼຸບ ໂອເຄເນາະ ໂຕນີ້ເນາະ ໃຫ້ເວລາກັນລະເຕີບເດ້ເນາະ ໂຕນີ້ເນາະ 30 ນາທີພຸ້ນເດ້. ແຕ່ກີ້ຈັກນາທີກ່ອນ? 5 ນາທີບໍ່? 15 ນາທີ ຕອນນີ້ 30 ເດີ ຕອນນີ້ເດີ. ຫຼັງຈາກຈົບໂຕນີ້ແລ້ວແມ່ນ ຕອນນີ້ແມ່ນກໍຮັບປະທານອາຫານທ່ຽງບາດນີ້ເນາະ. ມື້ສອງກໍຈັ່ງມາຖ່າຍຮູບໝູ່ ຫຼື ອີ່ຫຍັງກໍແລ້ວແຕ່ໂຕນີ້. ຫຼັງຈາກນັ້ນເຂົາຂຶ້ນໄປ 12 ໂມງປາຍກໍແມ່ນສັນທະນາການ ແລ້ວກໍຫົວຂໍ້ຕັ້ງບ່າຍໂມງເຄິ່ງຫາ 3 ໂມງເຄິ່ງ ໃຫ້ເວລາຢູ່ 1 ຊົ່ວໂມງກວ່າ. ໂຕນີ້ຈະເປັນ Why the System ສຳນັກພີເຕີເມນ ຈານ ເພັດສະຫວຽງ ຈະເລີນພັນ ຮອງປະທານບໍລິສັດພາສໂກລາວ. ອັນນີ້ຈະເປັນຫົວຂໍ້ເພິ່ນໂດຍສະເພາະເລີຍຂອງ Why System ເນາະ. ແລ້ວຕໍ່ມາຈົບເພິ່ນແລ້ວປັບ ກໍເປັນກິດຈະກຳເລື່ອງສະມາຄົມ ແມ່ນໃຫ້ຂໍ້ມູນສະມາຄົມເຮັດຈັ່ງໃດຈັ່ງໃດ. ໂຕນີ້ແມ່ນຜົມຂຶ້ນເອງຄືກັນເນາະ ຄ້າຍໆວ່າສະຫຼຸບເລີຍນະ ເຫັນເນາະ. ແລ້ວສຸດທ້າຍກໍແມ່ນປິດພິທີ. ໂອເຄ ໂອເຄເນາະ ລາຍລະອຽດກໍຈະຄ່ອຍພິວກັນໄປ. ທີນີ້ເວົ້າເຖິງຜູ້ຮັບຜິດຊອບເດີ ກິດຈະກຳເດີ MC ເນາະ MC ອັນນັ້ນ ຕ້ອນຮັບສະມາຊິກນີ້ແມ່ນອາຈານພວງແກ້ວ ເຈົ້າບຸນຈະເລີນ ໃຫ້ໄປຊ່ອຍກໍແລ້ວແຕ່ເນາະ ໃຫ້ບອກກັນ ຝຶກໃຜກໍແລ້ວແຕ່ ແຕ່ໃຫ້ເປັນເລື່ອງເປັນລາວເນາະ. MC ງານສຳມະນາຫຼັກ ຜອ ທະນະນັນ ຢ້ຽມລຳ. MC ງານລ້ຽງ ຜອ ທະນະນັນ ສັນຕິພາພອນ ຄຳໄມ ໂນນຕະໄສ ຊ່ອຍກັນ ສັນຕິສຸກກໍຊິຊ່ອຍກັນເນາະ ໂຕນີ້ເນາະ. ແລ້ວກໍຕໍ່ມາເຄື່ອງສຽງ ອາຈານສັນຕິກັບອາຈານສັນຕິສຸກເດີ ເຄື່ອງສຽງເດີ. ບໍ່ໄດ້ໃຫ້ຖືໄປນຳດອກ ແຕ່ກໍຖືຕົວນ້ອຍໄປກໍດີເນາະ ແບກເພິ່ນໃຫ້ເຮົາຮັບຜິດຊອບ ແຕ່ອາຈານສັນຕິສຸກ. ມືກອງ ບໍ່ໄດ້ເປັນມືກອງ ບໍ່ໃຜຕີເປັນ ຄັນຕີເປັນ ສ່ວນຫຼາຍຜ່ານມາບໍ່ທັນມີໃຜຕີເປັນ ຕີໄປເລີຍ ກໍຖືກຢູ່ດອກລະ. ແຕ່ເນາະ ຂຽນໄປກ່ອນເນາະ. ຝ່າຍປະສານງານນີ້ແມ່ນໃຜທີ່ປຸບປັບປຸບປັບກັບບິວເດ້ ນີ້ ເອົາບິວນີ້ໄປໃສ່ປະສານງານ ແຕ່ລະຫົວຂໍ້ເດ້. ໂຕນີ້ເດີ ອາຈານທະນັນສອນ ອາຈານຂຽນໄວ້ ອັນນັ້ນ ອາຈານທອງໄມ ໂນນຕະໄສ. ຫົວໜ້າສະຕາຟ ຫົວໜ້າພິທະຍາໄລແມ່ນໃຜເກາະ? ໂອ້ ສຸດທ້າຍບໍ່? ອາຈານສຸດທ້າຍ ພົມຂາວ ຂຽນໃສ່ເລີຍໂຕນີ້ເນາະ. ຝ່າຍລົງທະບຽນກໍຊິແມ່ນສະໂມສອນ ພວກດາວຈະລະແສງເຂົາເວົ້າກັນເນາະ. ຝ່າຍລົງທະບຽນ ຝ່າຍຈັດລາງວັນກໍເຂົາເວົ້າກັນ ແລ້ວກໍຫ້ອງນອນກໍເຂົາເວົ້າກັນ ຮັບໃບປະກາດຕ່າງໆ ກໍດາວຈະລະແສງເວົ້າກັນ. ມືຖ່າຍຮູບ ຖ່າຍຮູບນີ້ແມ່ນທ່ານຮອງເດ້ ຫຼັກໆ ລາວຊ່ອຍກັນຢູ່ເດີ ເພາະວ່າເອົາກ້ອງງາມ ຄືອື່ນກໍຊາຍກໍ ອາຈານສັນສຸກຈັ່ງຊີ້ ຖ່າຍລົງກຸ່ມເດີ ຖ່າຍເບິ່ງໄວ້ເອງເດ້. ກໍເຮັດວຽກແລ້ວເນາະ. ແມ່ນ. ໃຈເຢັນໆ. ໂອເຄເນາະ ຕອນນີ້ຜ່ານໄປເນາະ. ຈົບແລ້ວ. ບັດນີ້ເບິ່ງເສື້ອ ບັດນີ້ເສື້ອນຸ່ງເດີ. ເສື້ອນຸ່ງນີ້ ມື້ໄປທ່ຽວກ່ອນ ຕົວແລກກ່ອນ ມື້ໄປທ່ຽວຕົວແລກເດີ. ມື້ໄປທ່ຽວນີ້ຄືມື້ທີ 1 ວັນທີ 14 ເດືອນ 3 ແມ່ນໃສ່ເສື້ອຊຸບເປີ VIP ທຸກຄົນໃສ່ແບບນີ້ເດີ ທຸກຄົນໃສ່ແບບນີ້. ຄຳຖາມ ບໍ່ມີເລີຍ ເຮັດຈັ່ງຊີ້ມີບໍ່? ເອົາ ຄັນບໍ່ມີກໍແລ້ວແຕ່ໄປ ແລ້ວແຕ່ເຈົ້ານະ ແລ້ວແຕ່ເສື້ອທີມກໍວ່າໄປ ເພາະວ່າມື້ທີ 2 ຈະຕ້ອງໃສ່ເສື້ອທີມເດ້ ທີ່ໄປທີມລາວ. ອັນນີ້ແຫຼະ ເຂົາໃຫ້ມີທີມ ກໍຍ້ອນວ່າເຂົາຊິປະກາດງານຈັ່ງຊີ້ແຫຼະ ໃຫ້ເຂົ້າໃຈເດີ ວ່າເຈົ້າທີມໃດທີ່ເຈົ້າຊິອົບອຸ່ນເຈົ້າຂອງເອງແບບນີ້ ເອີ້ນວ່າຫົວໜ້າທີມ. ບໍ່ແມ່ນວ່າໄດ້ເສື້ອໄປແລ້ວໄປແຈກຄົນທີ່ບ້ານໃສ່ເບິດ ບັດຊິໄປຮ່ວມກິດຈະກຳ ກໍບໍ່ມີເສື້ອທີມໃຫ້ເຂົາໃສ່ເດ້. ອັນນີ້ຄົນບໍ່ເຂົ້າໃຈ ຈະຕ້ອງໝາຍເສື້ອໄວ້ໃຫ້ຄົນທີ່ຈະຮ່ວມກິດຈະກຳກັບເຈົ້າ. ເຂົາຈັ່ງໃຫ້ມີເສື້ອທີມ ຄົນລະ 10 ໂຕຂັ້ນຕ່ຳ ກໍຊິເປັນ 100 ແຫ່ງນີ້ຂອງເຈົ້າເຕີບໂຕນີ້ເນາະ. ຄັນເຈົ້າບໍ່ເຕີບໂຕ ເຈົ້າກໍດັບໄປຕັ້ງແຕ່ຊຸດແຕ່ແລກແລ້ວ. ບໍ່ແມ່ນເອົາເສື້ອໄປແຈກ ຄົນຕີກັນໃນໜ້າບ້ານເດີ ເນັ້ນຫານບໍ່ຮັບບໍ່ໄດ້ເດີ ເຂົ້າໃຈທີມກ່ອນ. ເຂົາໃຫ້ໃສ່ຕອນມີກິດຈະກຳ ສະນັ້ນເຮົາຕ້ອງເກັບໄວ້ ໃຜຮ່ວມກິດຈະກຳເຂົາຈະໃຫ້ ເຂົາຈະໃຫ້ຟຣີກໍໃຫ້ ຈັ່ງຊັ້ນກໍໄດ້ ຫຼືຈະໃຫ້ຂາຍໃນຊຸດ ກໍແລ້ວແຕ່ຊິເຮັດນະ ຂອງເສື້ອຕົວເອງ. ເຂົ້າໃຈຄວາມໝາຍຂອງເສື້ອທີມເນາະ. ເຮັດເຂົ້າໄກ່ ມີຈັກຄົນໄປ ແລ້ວກໍເສື້ອໄປໄກ ຫຼືໄປແຈກເຂົາກໍແລ້ວ ບໍ່ທັນແຈກຕິ ໃຄແນ່. ໂອເຄເນາະ. ວັນທີ 15 ນີ້ໃສ່ເສື້ອທີມໄປທີມລາວເນາະ ທີມໄປຫຼາຍກໍໂຊກັນຢູ່ຫັ້ນແຫຼະທຸກທ່ານເນາະ ຖ່າຍຮູບລວມໝູ່ລວມກຸ່ມຕ່າງໆໃຫ້ສວຍງາມ. ມື້ວັນທີ 16 ກໍແມ່ນເສື້ອໂຕນີ້ເດີ ເສື້ອສະມາຄົມນີ້ ສະມາຄົມນີ້ທຸກທ່ານ ໃຜຢາກຊື້ກ່ອນກໍໄປຖາມເອົາໄດ້ ແຕ່ວ່າເລື່ອງສິດທິຕ່າງໆ ໄປຟັງເອົາຢູ່ອຸບົນ ວ່າສິດທິເຂົາຊິໄດ້ຫຍັງຕ່າງໆນະ ໂຕນີ້ເດີ. ໂອເຄ ເຂົ້າໃຈເນາະ ໂຕນີ້ເນາະ ສຳລັບເດີນທາງໂຕນີ້. ບັດໂຕນີ້ສຳລັບແຕ່ງກາຍຮ່ວມງານ ສຳລັບຄະນະບໍລິຫານເນາະ ຄະນະນີ້. ອັນນີ້ຄືຜູ້ລົງທະບຽນ ລົງທະບຽນນີ້ ເສື້ອໂຕນີ້ມີຕົວເນາະ ນີ້ອັນນັ້ນນະ ເສື້ອໂຕນີ້ນະ ເສື້ອສະໂມສອນດາວຈະລະແສງນີ້ເນາະ. ອັນນີ້ເດີ ອັນນີ້ແມ່ຍິງເດີ ໃຫ້ແມ່ຍິງເຂົາວ່າກັນໄປໂຕນີ້. ແລ້ວກະພີ່ລ້ຽງ ອາຈານພີ່ລ້ຽງນີ້ ເອົາຈັ່ງໃດໂຕນີ້ ພີ່ລ້ຽງໂຕນີ້ເນາະ ໂຕນີ້ ແຕ່ວ່າມັນສອງມື້ອາຈານ ບໍ່ເໝັນປານໃດນະເນາະ. ໃສ່ເບິດ 2 ວັນເນາະ. ໂອເຄເນາະ ລາຍຊື່ພີ່ລ້ຽງ ຊິອ່ານໃຫ້ຟັງເດີ ໃຜຊິເໝັນແດ່ກໍເບິ່ງເອົາ. ໂຕນີ້ເດີ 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 ນີ້ພີ່ລ້ຽງເດີ. ສ່ວນຄະນະບໍລິຫານກໍໃສ່ສູດປະຈຳຕຳແໜ່ງຂອງເຈົ້າຂອງເນາະ ກຳມະການກໍໃສ່ປົກກະຕິເນາະ ແຕ່ວ່າມື້ທີສອງກໍໝາຍວ່າເອົາເສື້ອທັບ ແລ້ວມື້ທີໜຶ່ງໃສ່ສູດລິກໄທໂລດ ເພາະເຮົາຕ້ອງໂຊຄົນໃໝ່ເຫັນວ່າ ບໍລິສັດເຂົາເປັນຈັ່ງໃດ. ມື້ທີສອງມັນລືມກັນແລ້ວເດ້ ເຮົາກໍໃສ່ເສື້ອອັນນັ້ນນີ້ກໍໄດ້ ໃສ່ເສື້ອສະມາຄົມ ແລ້ວກໍເອົາສູດທັບກໍບໍ່ເປັນຫຍັງນະ. ແຕ່ມື້ແລກກໍຕ້ອງເຕັມຍົດເດ້ ມັນຫຼໍ່ເຖິງວ່າເຂົາຊິເຊື່ອໝັ້ນສັດທາໃນຕົວຂອງເຈົ້າ ຈະເປັນອາຈານເຂົາເດ້. ໂອເຄ ໂຕນີ້ແກ່ເນາະ. ເບິ່ງລາຍຊື່ພີ່ລ້ຽງທີ່ສົ່ງມາເດີ. ພີ່ລ້ຽງສົ່ງມາ ບໍ່ແມ່ນພີ່ລ້ຽງຂອງເຮົາ ບໍ່ແມ່ນຄົນເປັນອັນນັ້ນເດີ ໃຫ້ເຂົ້າໃຈວ່າມັນເປັນວຽກໜຶ່ງຢູ່ໃນກິດຈະກຳ. ຄັນເຮົາເຮັດໂຕນີ້ບໍ່ໄດ້ ເຈົ້າກໍບໍ່ຍັງເຮັດແລ້ວ ເພາະວ່າການໃຫ້ເປັນອາຈານເຂົາ ເຂົາຕ້ອງຍອມຮັບເດີ ບໍ່ແມ່ນເຈົ້າຊິສອນໄປ ກູເບສົງທີ່ເຮົາໄດ້ ວ່າຈັ່ງວ່າ ຄົນຫັ້ນນະ ຕ້ອງມີຄວາມຮູ້ເລື່ອງນີ້ ເຂົາຍອມຮັບຈິງໆ. ອ້າວ ຄະນະພີ່ລ້ຽງ ຫົວໜ້າແມ່ນອາຈານສຸໄທ ພົມຂາວ. ໂອເຄເນາະ. ຮອງນີ້ແມ່ນອາຈານສົມບູນ ເຫງົາສາລີ. ບັດພີ່ລ້ຽງຕໍ່ມາອາຈານຍອດຊາຍ ພິມມະສານ ລາວມີຊື່ໄປຢູ່ ລາວກໍໄປຢູ່ທີມແມ່ນບໍ່? ໄປ ລາວໄປຢູ່ແລ້ວເນາະ. ຕໍ່ມາທ່ານລຳໄພ ແສງພະຈັນ ຕາມລຳໄພ ແສງພະຈັນເນາະ. ຕໍ່ມາແມ່ນທ່ານນາງບຸນມີ ໄຊຍະວົງ ໄປຢູ່ບໍ່? ບຸນມີ ໄຊຍະວົງ ທີມໃຜ? ທີມບິວແມ່ນບໍ່? ເຈົ້າໄປຢູ່ຕິ? ໄປຢູ່ເນາະ. ຕາມນີ້ເດີ. ແລ້ວກໍຕໍ່ມາແມ່ນທ່ານນາງສາຍປ່າ ດາວພົມມະຈັນ ຄືພະຍາຍາມຊື່ນີ້ໃຫ້ແຈ້ງເຂົາເຊື່ອນະ ແຈ້ງເຂົາເຊື່ອເດີ. ຈັ່ງຊິວ່າບໍ່ຮູ້ຈັກ ຈັ່ງຊິວ່າສົ່ງໄດ້ສົ່ງພ້ອມ ຖ້າມີກໍດີນະ. ຄືເຮົາເຫັນນັ້ນແຫຼະ ເຮົາຈັກຢູ່ເດ້ ເພິ່ນຮູ້ຈັກ. ເຈັດ ທ່ານນາງຄຳມາ ວົງວິຈິດ ເຂົາມີເສື້ອບໍ່ໄດ້ຕົວນີ້. ແປດ ນາງແຕນ ແກ້ວອອນຕາ ເດ້. ເກົ້າ ທ່ານນາງສຸກ ເຫງົາສາລີ. 10 ທ່ານນາງຈັນທອນ ສິລິວົງ. ນີ້ຄັນເຮົາເຮັດຈັ່ງຊີ້ ເອີ້ນວ່າເຮົາມີບົດບາດກັບບໍລິສັດ. ຄັນຊັ້ນຈະບໍ່ມີບົດບາດເດ້ ເຈົ້າຊິໄປເຮັດອີ່ຫຍັງເບິດມື້ ໄປນອນເລີຍເວີຍ ວ່າຊັ້ນເນາະ. ໂອເຄເນາະ. ໂອເຄ ອັນນີ້ຄືແຍກກັນຕາມນີ້ ແລະ ບັດນີ້ຊິໃຫ້ເບິ່ງລົດທຸກທ່ານທີ່ເຮົາເວົ້າກັນມື້ວານນີ້ ໃຜເປັນຜູ້ນຳລົດທີໜຶ່ງ ຄັນທີໜຶ່ງ? ອາຈານທະນະນັນກັບແມ່ມີບໍ່? ອາຈານໄປຈົດຊື່ໃສ່ນີ້ເດີ ໃຫ້ຂຽນໃສ່ມາໃຫ້ຜົມ. ຄັນທີສອງແມ່ນໃຜ? ຄັນທີສອງວັນນີ້ ຄັນທີສອງວັນນີ້ແມ່ນໃຜ? ຂ້ານ້ອຍເອງ. ເວົ້າເຕັມທີ່ເນາະ ຈື່ຢູ່ດອກ ແຕ່ຂ້ອຍບໍ່ເວົ້າ ແລ້ວກໍເຈົ້າເອີ້ນມາສອງ. ຄັນທີສາມແມ່ນໃຜ? ຄັນທີສາມວັນນີ້ແມ່ນໃຜ? ເອົາເວົ້າທີ່ແຮງໆ. ຄັນທີສີ່ ຄັນທີສີ່ ສົ້ມກັນຊິເດ້ນີ້ ຄັ້ງທີສີ່ ຄັ້ງທີຫ້າ ສັນຕິ ຄັ້ງທີຫ້າ ຄັ້ງທີຫົກ ບໍ່ ນີ້ເດີ ເພາະວ່າມາເບິ່ງແລ້ວຄົນເຮົາຊິຫົກຂັ້ນພຸ້ນແຫຼະ. ຕອນນີ້ນີ້ຄົນເບິ່ງແລ້ວ ເພາະວ່າຍັງບໍ່ທັນສົ່ງເບິດກໍມີເດ້. ຜູ້ໃດຄັ້ງທີຫົກບັດນີ້ ຜູ້ໃດ? ແມ່ວາດ ແມ່ວາດ ແມ່ວາດສະໜາ ແມ່ວາດສະໜາກັບໃຜເກາະ ໃນໂລກເຮົາ? ແມ່ແກ້ວ ມີຊື່ບໍ່ລະ? ໂຕນີ້ແມ່ວາດສະໜາ ແມ່ວາດສະໜາ ໃຫ້ພຽງເທື່ອ ແຈກເອົາ. ໂອເຄ ເຮົາຊິປະມານຢູ່ຫົກຂັ້ນ ເພື່ອ 6,000 ປາຍບໍ່ ຟັງອອກ. ໂອ້ ຫຼາຍເຕີບເດ້ເນາະ. ຈິງໆ ເຮົາກໍເອົາວັດໄປເຈັດຂັ້ນພຸ້ນແຫຼະ ຄັນໄດ້ເຈັດເພິ່ນກໍໂພດໂພ ຫ້ອງນອນກໍຊິຍາກແດ່ຈັກໜ້ອຍ ຄັນເຈັດຫັ້ນນະ. ຄັນສ່ຳຫົກນີ້ກໍພໍໄດ້ຢູ່. ໂອເຄເນາະ ມີແຕ່ກິດຈະກຳຕ່າງໆ ກໍມາໄລ່ເບິ່ງແຕ່ລະຂໍ້ ແຕ່ລະຂໍ້ ແຕ່ລະຂໍ້. ທ່ານເບິ່ງເດີ ທ່ານເດີ ຜູ້ໃດຊິເປັນ MC ນະ ໃຫ້ທ່ານເບິ່ງອາຈານທາງນັ້ນເປັນຫຼັກ. ເບິ່ງຈຸດທີ່ລາວເຮັດກໍຄືໃຫ້ເຂົ້າໃຈວ່າ MC ນີ້ເຂົາຈະລະອຽດເລື່ອງຂອງກຳນົດການ. ກຳນົດການຫົວຂໍ້ແຕ່ລະອັນນີ້ແມ່ນຫຍັງ ແມ່ນຫຍັງ ເຂົາຊິຫາມາ ເພາະວ່າເຂົາຕ້ອງຫາມາ. ແລະເອີ້ນວ່າ MC Master of Ceremony ຄືຜູ້ຄຸມງານທັງໝົດໃນງານນັ້ນ ຄື MC ບໍ່ແມ່ນໄປຢືນເທິງເວທີຊື່ໆໃດ ເວົ້າຊື່ໆ ບໍ່ແມ່ນແນວນັ້ນ ຄວາມໝາຍນະ. ໃຫ້ເຂົ້າໃຈຄຳວ່າ MC ກ່ອນ ຄົນບໍ່ເຂົ້າໃຈເດີທ່ານເດີ. MC ໝາຍວ່າເປັນຫົວໜ້າພິທີການ ແຕ່ລະຂໍ້ນີ້ມີຫຍັງ ເຈົ້າເຂົາຊິລະອຽດເບິດ ຢູ່ໃສອຸປະກອນ ຢູ່ໃສອາຈານ ຢູ່ໃສ ອັນນີ້ມານັ່ງຖ້າເສີຍ ບໍ່ໄດ້ວົນບໍ່ໄດ້ເວົ້າຢູ່ຫັ້ນແຫຼະ ບ້າບໍຄໍແຕກຍາວໄປແຫຼະ ບໍ່ເບິ່ງແມ່ນຫຍັງມາເລີຍ ບໍ່ຕາຍເດ້ ຄັນວ່າບໍ່ຈະເລີນນະ ບໍ່ຈະເລີນ. ຖ້າເຮົາເຂົ້າໃຈວຽກເຈົ້າຂອງ ເຈົ້າຈັ່ງຊິເດັ່ນຊິດັງ. ເວລາບໍລິສັດເຂົາໃຊ້ ເຂົາກໍໃຊ້ຄົນທີ່ເໝາະສົມ. ຄືຕອນນີ້ຂ້າພະເຈົ້າຍັງຖິ້ມໄລຍະຫ່າງ ຫຼັງຈາກນ້ຳຊຳໄປນີ້ ຂ້າພະເຈົ້າກໍຖິ້ມໄລຍະຫ່າງແລ້ວ ຂ້າພະເຈົ້າຊິຢູ່ກັບຄະນະອາຈານຢ່າງດຽວ ຄະນະອາຈານໄປຄຸຍກັບບໍລິຫານ ບໍລິຫານຄຸຍກັບກຳມະການ ກຳມະການຄຸຍກັບ P125 ເຂົ້າໃຈຂັ້ນຕອນເນາະ. ແຕ້ມໃຫ້ເບິ່ງເດີ. ໂອເຄ ດຽວຂ້າພະເຈົ້າຊິໃຫ້ຄວາມຮູ້ເດີບັດນີ້ ຊິໃຫ້ເບິ່ງຕົວເອງເດີ. ຕົວນີ້ໂອເຄເນາະທຸກທ່ານ ບໍ່ມີບັນຫາເນາະ. ຈິງໆກໍບໍ່ມີດອກ ຄົນເຮົາເຮັດມາຫຼາຍເດ້ ຄັ້ງທີຫ້າ. ທ່ານເດີ ຕໍ່ໄປມັນຈະເປັນຈັ່ງຊີ້ທ່ານເນາະ ປະທານນີ້ເນາະ ປະທານໄທລາວກໍແລ້ວແຕ່ເນາະ ກໍຄືອັນນີ້ ຄືຂ້າພະເຈົ້າຕໍ່ໜ້າໄປກໍຈະຊິເຮັດຫົວຂໍ້ນີ້ເລີຍ ວົງກົມທີຫ້າກັບທີຫົກເນາະ. ສະນັ້ນຫ້າຫົກນີ້ເອົາ what is it ມາເຮັດນຳເດ້ ເຮົາກໍເລີ່ມມານຳແລ້ວວ່າຊັ້ນຊະ. ຄືນີ້ມັນວ່າອັນນີ້ເນາະ ບັດນີ້ເຂົາເອີ້ນມາເອີ້ນປະຊຸມ ເຂົາຈະເຊີນແຕ່ຄະນະອາຈານມາ ສີ່ຫ້າຄົນກໍລົງສ່ຳນີ້ແຫຼະ ຊິບໍ່ລົງລົງລ່າງ ແຕ່ວ່າຍົກເວັ້ນວ່າຢູ່ໃນງານຂອງ PP Matic ຈັ່ງຊີ້ ນີ້ຄັນຢູ່ໃນວົງກົມໂຕນີ້ ໂຕນີ້ນີ້ມັນຈັ່ງໄດ້ລົງກັນ ຄັນຈັ່ງຊີ້ເຂົາເຈົ້າຈະບໍ່ໄດ້ຈຸນຳ ເພາະວ່າໃນລະຫວ່າງເຈົ້າເຮັດນີ້ ຂ້ອຍບໍ່ມີ ຂ້ອຍກໍໄປ F1 ຂອງຂ້ອຍຄືເກົ່າເດ້ ຂ້ອຍກໍໄປສ້າງອານາຈັກເດ້ ບ່ອນໃດຄົນບໍ່ທັນເຮັດ ຂ້ອຍກໍໄປເປີດໄປ ຂ້ອຍບໍ່ໄດ້ໄປຂາຍຂອງເນາະ. ຂ້ອຍໄປເວົ້າເປີດຕະຫຼາດເອກະສານຊື່ໆນະ ໃຫ້ເຂົ້າໃຈບໍລິສັດເດ້ ຂ້ອຍບໍ່ແມ່ນຄົນຂາຍຂອງເດ້ ຕ່າງກັນເດ້ທ່ານເນາະ. ຂ້ອຍເປັນຄົນຂາຍກົດໝາຍນິຕິກຳ ສະນັ້ນຂ້ອຍຕ້ອງການຜ່ານນິຕິກຳກັບລັດ ເພື່ອໃຫ້ເຈົ້າເຮັດເອງອະນາຄົດ. ວຽກຂອງປະທານນະ ບໍ່ແມ່ນຂ້ອຍໄປເລາະຂາຍຂອງເດ້ ບໍ່ແມ່ນຈັ່ງຊັ້ນນະທ່ານເນາະ. ສະນັ້ນມັນບໍ່ຄືກັນ. ເບິ່ງຕົວນີ້ ຈະຕ້ອງເຂົ້າໃຈແນວທາງບໍລິສັດເນາະ ຢ່າໄປຄິດເອງເດີ ຄິດເອງເຂົາກໍບໍ່ສອນໄດ້ເດີ ວ່າຊັ້ນໂຕເນາະ. ປະທານເນາະ ເຂົາຊິເຮັດໜ້າວຽກຕໍ່ໄປນີ້ ຊິມາປະຊຸມແຕ່ລະຄັ້ງ ຊິປະຊຸມແຕ່ກັບຄະນະອາຈານນະ ພໍເດີ. ນີ້ຄືຂັ້ນຕໍ່ໄປ ລົງທີ່ນີ້ແຫຼະ ກັບມາແຕ່ນ້ຳຊຳ ເຂົາຈະໄປເຊີນໃຫ້ຄະນະອາຈານນີ້ມາປະຊຸມ ປະຊຸມແລ້ວຊິພາໄປກິນເຂົ້າຢູ່ແພອັນນັ້ນ ອີຫຍັງເກາະ ຈຳປາສັກ ຫຼືວ່າເຮົາໄປ ເຮົາພາໄປອັນນັ້ນ ພວກອັນນັ້ນ ໄປພູ ເຮົາບໍ່ໄດ້ໄປດົນເນາະ ຊິເຮັດກິດຈະກຳໄປທ່ຽວພູ ໄປທ່ຽວຊິໄດ້ໄປກາບນັ້ນ ເພາະວ່າແຕ່ເປີດບໍລິສັດໃໝ່ໆ ກໍໄປເຮັດ ຕອນນີ້ມັນຈະເລີນເຕີບໂຕແລ້ວ ກໍໄປເຮັດອີກນະ. ຢາກໄປ ຢາກໄປບໍ່? ແມ່ນນະ ໄປພຸ້ນແຫຼະ ໄປພຸ້ນແຫຼະ. ເຄີຍໄປບໍ່ເທື່ອ ບໍ່ໄດ້ໄປຫຼາຍປີແລ້ວເດ້. ອັນນັ້ນຈັ່ງວ່າ ຈັ່ງວ່າ ເປັນອາຈານກ່ອນ. ໂອເຄນະ ຕອນນີ້ຄືເອົາຄະນະອາຈານມາ ແລ້ວກໍຊິໄປພາໄປລ້ຽງເຂົ້າຢູ່ແພນ້ຳເພັດເນາະ ເພາະວ່າອັນນີ້ຄືຄະນະອາຈານ. ຕອນນີ້ຄະນະອາຈານຈະຕ້ອງເຮັດວຽກກັບບໍລິຫານ ແຕ່ເຮົາຕ້ອງເຂົ້າໃຈເດີ ນີ້ມັນເປັນຂັ້ນຕອນນະ. ຕໍ່ໄປອາຈານນີ້ຕ້ອງໄປເຮັດວຽກກັບບໍລິຫານ ບໍລິຫານກໍຊິຮັບຂຶ້ນມາ ຜູ້ໃດທີ່ສາມາດເຮັດ S1 ກັບພາກລັດໄດ້ ກັບ S2 OPP ລະດັບແກຣນ OPP ໄດ້ ລະດັບຂອງສະໂມສອນເມືອງຊີ້ນະ ເຫັນບໍ່? ທີ່ຈິງລະພາບເຮົາເຄີຍເຮັດໃຫ້ປີກາຍ ເປັນຫຍັງເຮົາຈຶ່ງບໍ່ເຮັດ? ມັນເປັນວຽກຂ້ອຍເດ້ ມັນເປັນວຽກທີ່ຈະສົ່ງຕໍ່ ແຕ່ວ່າມັນບໍ່ທັນໄດ້ເປັນ ເພາະເຂົາບໍ່ເຂົ້າໃຈ. ທີ່ຈິງເຈົ້າເຮັດໄດ້ ແລ້ວມານັ່ງຖ້າອີກ ເຂົາບໍ່ເຮັດເດີ ເຂົາບໍ່ເຮັດ ເພາະວ່າຂ້ອຍຕ້ອງການໃຫ້ເກີດບໍລິຫານຂຶ້ນໃໝ່ຂຶ້ນມາ ໃຫ້ເຂົາເຮັດ. ຄັນບໍ່ເຮັດກໍຫາຄົນອື່ນພໍຈັ່ງເຮັດ ຈັ່ງຊີ້ນະ ເພາະຂ້ອຍບໍ່ໄດ້ໄປຂາຍຂອງເດ້. ໃຫ້ເຂົ້າໃຈບໍລິສັດກ່ອນເນາະ ແຕ່ ປີກ່ອນໆເຂົາເຮັດເດ້ ກໍຍ້ອນວ່າຄັນຂ້ອຍບໍ່ເຮັດ ເຈົ້າເບິ່ງກ່ອນ ເຈົ້າຊິຈັກຈະໄດ້ພາບເປັນແນວໃດ ແມ່ນບໍ່ລະ? ເຂົາກໍພາກັນເຮັດໃຫ້ເບິ່ງກ່ອນ ປີນີ້ເຂົາບໍ່ເຮັດເລີຍ ເຈົ້າເຊີນກໍແລ້ວແຕ່ເຈົ້າ ແລ້ວເຂົາກໍເດີນຂອງເຂົາເອງນະ. ໃຫ້ເຂົ້າໃຈກ່ອນ ບໍ່ແມ່ນບໍລິສັດຄືໄປເຮັດ ບໍ່ແມ່ນວຽກເຂົາເດ້. ວຽກຂ້ອຍຄື ຂ້ອຍຕ້ອງປັ້ນຄະນະອາຈານມາ ເພື່ອຂ້ອຍຊິລົງກັບກຸ່ມນີ້ ເພື່ອຂ້ອຍຊິເດີນ S3 ຈັ່ງໃດ ຫົກວົງກົມຈັ່ງໃດກັບເຂົານີ້ ແລ້ວກໍອາຈານນີ້ ກໍວາງວຽກ ວາງແຜນມາບໍລິຫານ ເຮັດຈັ່ງໃດບໍລິຫານຕົວນີ້ ເຂົາຊິສາມາດໄປເຮັດ S1 ໄດ້ ແລ້ວໄປເຮັດ S1 ມັນກໍມີໂຮມເຊວເນາະ ໂຮມເຊວຄືໄປຕະຫຼາດກັບຫຍັງ OPP ເນາະ. ນີ້ວຽກບໍລິຫານຕ້ອງເຮັດນີ້ ຫຼັກການນະ ບັດບໍລິຫານຕ້ອງເປັນກັບກຳມະການນີ້ເດ້ ກຳມະການກໍສຸມຮວມມັນນີ້ເດ້ ກຳມະການນີ້ເດ້ ກຳມະການນີ້ກໍຄືເຮັດ S2 ນີ້ເດ້. ເຮັດຈັ່ງໃດ S2 ກະທຳມີດຕິ້ງນີ້ເດ້ ກະເຊັນເຕີນີ້ເດ້ ແລ້ວກະ OPP VP ນີ້ເດ້. ນີ້ໜ້າວຽກກໍເທົ່ານີ້ ກະບໍລິຫານກໍເປັນຕອນ ມັນຕ້ອງບັນທຶກກັນດູ ແມ່ນບໍ່ ຂະບວນການ ຄືຂ້າພະເຈົ້າເວົ້າມື້ນີ້ແຫຼະ ເຮົາປະຊຸມກັນ ເຈົ້າຕ້ອງໄປເວົ້າກັບເຮົາແລ້ວ ເຮົາໄປບອກຕໍ່ ບອກຕໍ່ ຈັ່ງຊີ້ນະ ຄວາມໝາຍ. ບັດສ່ວນກຳມະການກໍໄປເຮັດກັບໃຜ ກັບ P125 ນີ້ເດ້ P125 ກໍເສື້ອແຕ່ລະສີນີ້ ເຂົາກໍໄປເຮັດກັບຕໍ່ນີ້ ເຂົ້າໃຈບໍ່? P125 ເປັນຫຍັງ? ໄປຫາລູກຄ້າ ນີ້ ໄປຫາລູກຄ້າ ໄປຫາຜູ້ໃຊ້ມັນ ຜູ້ໃດເວົ້າມັກ ແລ້ວກໍຍົວໃຊ້ມັນນີ້ ເຂົາເຈົ້າບອກຜີປອບຜູ້ນີ້ນະ ນີ້. ອັນນີ້ປະທານແລ່ນມາພີ້ ເຈົ້າຜີບາດຜີບອບ ເຂົາເຈົ້າບໍ່ຈັກກັນວຽກເຈົ້າຂອງສ່ຳນະ ວ່າອັນໃດຄວນເຮັດ ບໍ່ຄວນເຮັດ ແຕ່ວ່າຜ່ານມາກໍແລ້ວ ເພາະວ່າເຮົາສອນເດ້ ເຮົາຕ້ອງເຂົ້າໃຈ ມັນຕ້ອງເປັນຈັ່ງຊີ້ໃດ໋. ຕໍ່ໄປນີ້ໂຄງສ້າງການສຽ ຄະນະອາຈານຈະມາສອນເຈົ້າຕໍ່ ເອີ້ນຜູ້ນີ້ມາລົງພິເສດນະ ພິເສດລົງກັບຜູ້ນີ້ ປັ້ນຕໍ່ ປັ້ນຕໍ່ຈັ່ງຊີ້ ເຂົາເຈົ້າບໍ່ຫຍັບຂຶ້ນມາຕິ ເຈົ້າກໍບໍ່ມີ ຂ້ອຍກໍແຮ່ງນັບມື້ຊິ ຂ້ອຍຊິໜີຫ່າງຈັ່ງຊີ້. ເປັນຫຍັງ ລຳຄານແທ້ ເວົ້າເຈົ້າພາສາໄປຊິການຄົບ ແຕ່ມັນເວົ້າຕົງໆບໍ່ໄດ້ຊື່ ຂະໜາດບໍ່ຕົງເດ້ນີ້. ໂອເຄເນາະ ເຂົ້າໃຈຕົວນີ້ກ່ອນນະ ໂອເຄ ຄຽວວ່າຕົວນີ້ ຄຽວເນາະ. ສະນັ້ນຕົວນີ້ເຮົາຊິປັ້ນຄະນະອາຈານນີ້ຂຶ້ນມາ ອາຈານເຮັດໜ້າທີ່ດູແລ S3 ເດີ ນີ້ອາຈານບໍລິຫານດູແລ S1 ສັງເກດເດີ ກຳມະການດູແລ S2 ອັນນີ້ ສ່ວນ 1P ມັນກໍບວກດ້ວຍຕົວເອງ S3 ມັນກໍມີ 1P ຢູ່ແລ້ວແມ່ນບໍ່ລະ? S1 ກໍມີ 1P ແມ່ນບໍ່ລະ? S2 ກໍມີ 1P ຢູ່ແລ້ວ S1P ມັນບວກເຂົ້າເລີຍຢູ່ແລ້ວນະ ແລ້ວແຕ່ເຮົາເຮັດວາງແຜນກັບທີມງານເຈົ້າຂອງຫັ້ນເດ້ ແຕ່ກໍໄປເຮັດເອົາ ນີ້ຄືຂະບວນການແນວນີ້ ບໍ່ແມ່ນມານັ່ງ ເຈົ້າເປັນໃຜບໍ່ຈັກ ປະທານຈະມາຫາຂ້ອຍນີ້ ຂ້ອຍໄປຜ່ານມານີ້ນະ ຂ້ອຍຈັກ ຂ້ອຍຈະບໍ່ຮູ້ ຂ້ອຍໄປເຮັດຊື່ໆ ແຕ່ຈາກນີ້ໄປຂ້ອຍໄປທີມງານ ທີມງານ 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 ບໍ່ຄົບນະ ເຫຼືອໜ້ອຍຄົນຄົບສ່ຳນັ້ນ ບໍ່ເປັນຫຍັງດອກ ບໍ່ຕາຍດອກ ບໍ່ຊີຣຽສ ແບບເຮົາເລີ່ມທຳອິດ ເລີ່ມກີ່ຄົນບໍ່ຊັ້ນນະ ເຮົາເລີ່ມບໍ່ກີ່ຄົນກໍໄດ້ບໍລິສັດເຮົາ ມັນກໍຍັງໄດ້ຂະໜາດນີ້. ຕໍ່ໄປກໍຄິດວ່າທ່ານກໍເປັນນຳຂ້າພະເຈົ້າເລີ່ມແລກ ແຕ່ກໍເຮັດກັບຄົນເຈົ້າຂອງຫັ້ນນະ ຄັນເຮົາໄປຂາຍຊື່ໆ ເຈົ້າບໍ່ໄດ້ຜິດໃດ ເຈົ້າເປັນຄົນຂາຍຂອງຊື່ໆ ເຈົ້າບໍ່ທຳໜ້າທີ່ຄື ອາດຈະໃສ່ເສື້ອນີ້ມັນແມ່ນ ແຕ່ວ່າເວລາເອີ້ນເຂົາບໍ່ເອີ້ນກໍໄດ້ ເພາະວ່າຄຸນສົມບັດເຈົ້າມັນບໍ່ຖືກເດ້ ເຫັນບໍ່? ຊິເອີ້ນມັນນີ້ເຈົ້າກໍບໍ່ຮູ້ທີ່ຂ້ອຍເວົ້າ ເວົ້ານີ້ເມື່ອກໍເປັນຕົວນີ້ຄືເກົ່າ ມັນກໍບໍ່ໄດ້ເດ້ ເຂົາເອີ້ນວ່າມັນບໍ່ເໝາະສົມ. ສະນັ້ນເຂົາຈະເອົາຄົນເໝາະສົມມາຄຸຍກັນ. ອັນນີ້ຄືຫຼັງຈາກຈົບນ້ຳສັບຮອບນີ້ມາ ຈະເປັນນ້ຳສັບ ໂອເຄເນາະ. ແລ້ວເຂົາເລີຍມີຮຽນຂຶ້ນມາເນາະ ຮຽນເປັນ P125 ຮຽນເປັນກຳມະການ ຈົບ STP ມື້ນີ້ເຮົາຈົບ BTC ເນາະ ຈົບ BTC ເຮົາກໍຢູ່ໃນ P125 ເດ້ ເພາະວ່າເຮົາຢູ່ໃນຂັ້ນຂອງ P125 ບັດຈົບ STP ເຈົ້າຫຍັບຂຶ້ນນີ້ກຳມະການ ມັນຈະຮຽນຂຶ້ນ ຮຽນຂຶ້ນ ຄັນທີ່ບໍ່ຮຽນ ຈະແມ່ນກໍຢູ່ສ່ຳນີ້ແຫຼະ. ເຈົ້າຂ້ອຍເກັ່ງບໍ່ສ່ຳນີ້ ຂ້ອຍບໍ່ຈັກນຳເຈົ້າດອກ. ຢູ່ມື້ນີ້ເຂົາເຮັດຈັ່ງຊັ້ນ ຄັນບໍ່ເຮັດຈັ່ງຊັ້ນ ເຈົ້າກໍເປັນຄົນຂາຍຂອງຊື້ຂອງ. ຄັນເຈົ້າຊິເປັນຕົວນີ້ ເຈົ້າກໍຕ້ອງຮຽນຂຶ້ນມາ ເຮັດໃຫ້ມັນໄດ້ ເຮັດບໍ່ໄດ້ ເຂົາກໍບໍ່ເອົາ. ເຂົ້າໃຈບໍ່? ງ່າຍໆເລີຍນະ ມັນບໍ່ໃຊ່ເລື່ອງຍາກເດ້ນີ້ ມັນມີຂໍ້ມັນຢູ່ນີ້ນະ. ດຽວຊິພິມໃຫ້ຕົວນີ້ນະ ເດີ ເບິ່ງຕົວນີ້ນະ. ສະນັ້ນຕອນນີ້ເຮົາມາເບິ່ງເນາະວ່າ ແຜນທ່ຽວຊັ້ນເດີ ແຜນທ່ຽວຂອງເຮົາປີ 2025 ເດືອນ 3 ນີ້ ເຮົາໄປທ່ຽວອີສານໃຕ້ ຄື S3 ນີ້ແຫຼະ ທີ່ເຮົາໄປນີ້ເນາະ ອີສານໃຕ້. ເດືອນ 4 ນີ້ງານສົງການ ງານສົງການນີ້ປະມານເຮົາຊິ 300 ຄົນ ເພື່ອທີມງານຄືແຕນເພັດເກົ້າໄກ່ມີທຸກຄົນ ແຕ່ວ່າເຮົາຈະຂາຍເປັນບັດແບບວ່າທີມໃດຊິມີຄົນຂອງເຈົ້າຂອງ ຄັນມີຫຼາຍກໍເປັນເລືອດເນື້ອ. ເຮົາມີຈັກທີມກໍລອງເບິ່ງ ທີມໜຶ່ງຫ້າຄົນ 10 ຄົນຊີ້ນະ. ດຽວເຮົາໄປບອກກັນຢູ່ລຳດັບທີໜຶ່ງ ຕອນນີ້ເຮົາບອກເກີນໄປກ່ອນເນາະ. ຕອນນີ້ເດີ ເອົາມາ ເພາະມັນເປັນເລື່ອງງ່າຍໆ ເຂົາຫັ້ນເອົາເງິນໄປຈ່າຍຢູ່ນອກແລ້ວ ສົງການຫັ້ນນະ ແມ່ນບໍ່? ເຂົາໄປຊື້ຢູ່ນອກພຸ້ນແລ້ວ ມານີ້ມັນເປັນຄອບຄົວເຮົາ ມັນຄວນມານະ ຈິງໆ ແມ່ນບໍ່ລະ? ກໍເລີຍວ່າເຮົາມາຕົງນີ້ ນີ້ຂອງເຮົານີ້ເນາະ ວັນທີ 11 ເດືອນ 4 ເດີ ຈອງສະຖານທີ່ຮຽບຮ້ອຍເນາະ. ເພື່ອມື້ອື່ນນີ້ໄປຈັກໄອ້ວົງດົນຕີອັນນັ້ນ ຄີບອດບໍ່ຊິມາເພາະວ່າມື້ວານນີ້ວ່າຊິນັດເພິ່ນ ວັນວານນີ້ແຫຼະ ຄີບອດໄປງານ ແລ້ວກະເມື່ອຍວ່າຊັ້ນ ເມື່ອຍ ຂໍກ່ອນຈັກໜຶ່ງມື້ວ່າຊັ້ນເດ. ໝໍລຳ ດຽວສົ່ງມາໃຫ້ມັນ ເຈົ້າ ເອົາລະເນາະ ບາດນີ້ Safari World ປົກກະຕິເຮົາເວົ້າກັນປາຍເດືອນ 4 ເນາະ ອັນນີ້ເຮົາຍ້າຍໄປຕົ້ນເດືອນ 5 ເດີ ເປັນຫຍັງຄືຍ້າຍ? ເພາະວ່າມັນໃກ້ກັນໂພດ ຄັນໄປກັນໂພດ ມັນຊິເມື່ອຍຈາກສົງການມານະ ບາງຄົນກໍສົງການບ້ານເຮົາ ມັນບໍ່ເປັນ 14 15 16 ເດ້ ມັນຟາດໄປອີກອາທິດໜຶ່ງຕໍ່ມາບໍ 20 ປາຍບໍ່ແລ້ວຫັ້ນນະ ມັນຊິຫຍຸ້ງ ບາງຄົນກໍພາສປອດ ບາດນີ້ພາສປອດເຈົ້າເຮັດບໍ່ທັນແລ້ວ ໜ່ວຍງານລັດເຂົາກໍປິດຄືກັນເນາະ ແມ່ນບໍ່ລະ? ມັນກໍຫຍຸ້ງ ຢ້ານບໍ່ທັນກັນ ກໍເລີຍວ່າຍັບໄປຕົ້ນເດືອນ 5 ໃຫ້ Safari World ແລະ ຫຼິ້ນທະເລຈັນທະບູລີເດີ ພາໄປທະເລພ້ອມ ເດືອນ 5 ເດືອນ 6 ແມ່ນໄປຫວຽດນາມເນາະ ເດືອນ 6 ໄປຫວຽດນາມ ແລະ ເດືອນ 6 ກໍມີອີສານໃຕ້ອີກຮອບໜຶ່ງ ເພາະວ່າເດືອນ 3 ມັນກໍເດືອນ 6 ເນາະ ມັນ 3 ເດືອນເທື່ອ ເດືອນ 7 ເດືອນ 7 ນີ້ເບິ່ງແຜນເຮົາຂຽນວ່າທ່ຽວລ່ອງແພສິລິນທອນ ຈະເອົາຄະນະກຳມະການໄປ ຊິເຮັດພິທີ ພິທີກະຈັ່ງ ແຕ່ວ່າຊິເອົາແຕ່ກຳມະການໄປ ກັບນັກຮຽນເຮົານະ ຄະນະກຳມະການກັບນັກຮຽນທີ່ເຂົາຮຽນໃນລະບົບຫັ້ນນະ ຊິເອົາໄປ ຕອນນີ້ຊິພາລົດໄປລ່ອງແພສິລິນທອນເດືອນ 7 ເພາະວ່າເຂົາຈະໄປອັນນັ້ນເດ້ ໄປຍີ່ປຸ່ນ ກໍຄືຊິພາໄປນີ້ກ່ອນ ພາໄປລ່ອງແພ ເພາະວ່າຊິເລີ່ມຈອງແພແມ່ນຕອນໄປນີ້ ອັນນັ້ນ Safari World ເພາະວ່າຂອງພີຈີເດ້ ຈອງໄວ້ເລີຍ ເດືອນ 7 ເຮົາຈະຈັດຕົວນີ້ ຊິເອົາສະເພາະກຳມະການໄປກັບນັກຮຽນ ອັນນ່າ SDP ນັກຮຽນໄປຕາມນີ້ເນາະ BTC SDP ເຮົາກໍໃຫ້ເບິດ ຄັນຄົນໃໝ່ໆບໍ່ເອົາເນາະ ເພາະວ່າເຮົາບໍ່ໄດ້ໄປລົງເລື່ອງນັ້ນ ເຮົາໄປລົງເລື່ອງໃສ່ສູດ ນັ່ງຄຸຍກັນອາຈານ ຢູ່ໃນແພ ແພເຮົາກໍມ່ວນກັນເມົາກັນເນາະ ຫຼິ້ນຫຍັງກໍຫຼິ້ນ ມ່ວນເຕັ້ນກັນເບິດມື້ ເອົາບໍ່ໄດ້ນະ ໄປມື້ດຽວກັບ ບໍ່ຕ້ອງນອນ ເຮົາໄປຕອນເຊົ້າ ຄືເຮົາຂ້າມໄປວັນທີ 14 ນະ ແລ້ວກໍໄປປຶບລົງແພເລີຍ ກິດຈະກຳຍາມມື້ແລງ 3 ໂມງກໍປິດ ເຮົາກໍກັບນີ້ ດີບໍ່? ງ່າຍໆ ຊັ້ນນະ ເຮົາຊິເຮັດຊັ້ນນະ ອັນນີ້ຄືເດືອນ 7 ເດີ ລ່ອງແພ ເດືອນ 8 ເປົ້າໝາຍເດືອນ 8 ເຮົາຊິພາທ່ຽວທະເລພັດທະຍາ ໄປພັດທະຍາປາກ ພັດທະຍາປາກ ເດືອນ 8 ຂຶ້ນຕຶກສູງໆ ໄປກິນເຂົ້າຢູ່ຊັ້ນທີ 52 ນະ ໝູນອອກຕົວມັນເອງ ເບິ່ງເມືອງພັດທະຍາ ຢາກໄປບໍ່? ອັນນີ້ເດືອນ 8 ເດີ ແຜນເດີ ເດືອນ 8 ເດືອນ 9 ນີ້ທ່ຽວອີສານໃຕ້ຕໍ່ ພໍດີອີກ ກໍຄືປ່ຽນໝ່ອງໄປວ່າຊັ້ນຊະ ເຮົາກໍໄປນ້ຳຊຳຄືເກົ່າ ອຸບົນ ເພື່ອເອົາລຸ້ນໃໝ່ໄປ. ທຸກທ່ານຕ້ອງເຂົ້າໃຈວ່າມັນເປັນງານບໍລິສັດເນາະ ທຸກທ່ານເປັນບໍລິສັດ ທ່ານກໍຕ້ອງເຂົ້າໃຈງານຕົງນີ້ ບໍ່ແມ່ນໄປມື້ດຽວ ໄປດຽວ ມັນບໍ່ແມ່ນວຽກເຈົ້າຈັ່ງຊັ້ນ ເຈົ້າເຂົ້າໂຮງຮຽນມະຫາໄລ ຮຽນຈັກປີ 5 ປີ ເຈົ້າຍັງຮຽນໝ່ອງເກົ່າ ແມ່ນບໍ່ລະ? ຄືເປັນໂຮງຮຽນ ທ່ານຕ້ອງເຂົ້າໃຈຕົວນີ້ກ່ອນເນາະ ຄັນບໍ່ເຂົ້າໃຈຕົວນີ້ກໍປ່ອຍຜ່ານເນາະ ສະແດງວ່າບໍ່ແມ່ນຄົນເຮົາ ເປັນຄົນຊື້ຂອງ ແລະກໍຂາຍຂອງຊື່ໆ ເຮົາຄິດຊິໄດ້ ບໍ່ແມ່ນຄົນທີ່ຈະມາຂັບເຄື່ອນນະໂຍບາຍ. ບໍລິສັດເຂົາຈະມອບແນວນີ້ ເດືອນໜ້ອຍຄົນບໍ່ເປັນຫຍັງ ຂໍແຕ່ວ່າເຂົ້າໃຈຕົວນີ້ ບໍລິສັດກໍໂຕແລ້ວ ຄູ່ມື້ກໍຖືວ່າໂຕແລ້ວ ເລີ່ມຕົ້ນປີໃໝ່ປີກາຍນີ້ເນາະ ຈັກກີ່ຄົນແມ່ນບໍ່ລະ? ມາປີໃໝ່ປີນີ້ຊັດໄປເບິ່ງເດ້ ໂອ້ ໝົດແລ້ວ ທ່ານ ໂອເຄເນາະ ໄປແລ້ວນະໂຍບາຍເຮົາຕົງນີ້ ຕໍ່ມາບັດນີ້ມາເບິ່ງວຽກປະຈຳທຸກທ່ານເດີ ວຽກປະຈຳຂອງຜູ້ນຳພາສໂປລາວ ນີ້ທຸກທ່ານ ເວລາບໍລິສັດຊິຮັກ ຊິຫອມ ຊິເກື້ອ ຊິກູນ ເຂົາຊິຮັກຫອມເກື້ອກູນຄົນທີ່ຂັບເຄື່ອນຫົກວົງກົມເທົ່ານັ້ນ ຕ້ອງຈື່ເດີ. ເຫຼືອນັ້ນຄືເປັນລູກຄ້າ ເຫຼືອນັ້ນເປັນພໍ່ຄ້າ ບໍ່ແມ່ນເຮົາຕ້ອງໄປຫຼິ້ນນຳເຂົາ ພໍຍົວຂາຍກໍຂາຍໄປກ່ອນ ພໍຍົວຊື້ກໍຊື້ໄປກ່ອນ ຫຍັງກໍຢ່າ ແຕ່ວ່າເຂົາ ແລ້ວເຂົາສົ່ງເສີມ ເຂົາສົ່ງເສີມແຕ່ຫົກວົງກົມນີ້ເທົ່ານັ້ນ ນອກນັ້ນບໍ່ສົ່ງເສີມ ແຕ່ວ່າໃຫ້ເຂົາຊື້ ຄັນບໍ່ມີຜູ້ຊື້ຈະໄດ້ເງິນ ຊິໄດ້ເງິນ ແຕ່ຢ່າເອົາຜູ້ຊື້ມາວຸ່ນວາຍນຳເຮົາ ຢ່າເອົາຜູ້ຂາຍວຸ່ນວາຍນຳເຮົາ ເຂົາກໍຂາຍຢູ່ບ້ານຂອງເຂົາຫັ້ນແຫຼະ. ບໍ່ຈຳເປັນຕ້ອງມາຢູ່ໃນອົງການຈັດຕັ້ງອີກ ຄົນມານັ່ງຈະໄປຊື້ອີກແລ້ວ ໄປອີກແລ້ວ ເຮີ້ຍ ເຮີ້ຍ ມານີ້ແຕກຢູ່ຊັ້ນ ກະບົດຂຶ້ນ ຕັດຄວາມຖິ້ມ ເອົາຜູ້ໃໝ່ເໝາະສົມມາ ໜ້ອຍຄົນກໍຢ່າ ກໍເລີຍວ່າມັນຈະມີຂັ້ນກະບວນການ ສະນັ້ນ ບໍລິສັດເຂົາພະຍາຍາມຕະຫຼອດວ່າ ບໍລິສັດໃຫ້ຄ່າທີ່ສຸດຂອງທີ່ສຸດ 1 ລ້ານ 2 ລ້ານເປີເຊັນ ຄືໃຫ້ຄ່າຄົນຂັບເຄື່ອນຫົກວົງກົມເທົ່ານັ້ນ ສົ່ງເສີມດີເທົ່ານັ້ນ ນອກນັ້ນບໍ່ໄດ້ເອົາເນາະ. ສະນັ້ນ ຫົກວົງກົມມີຫຍັງແດ່? ກໍມີເປີດ ຕາມ ປັ້ນ ສົ່ງເສີມ ພັດທະນາ ຮັກສາ. ຜູ້ໃດເປີດຕະຫຼາດເປັນແລ້ວ ເຂົາກໍໃຫ້ເປັນຜູ້ບໍລິຫານ ມັນນີ້ໄປເຫັນບໍ່? ເປີດຕະຫຼາດກັບພາກລັດໄດ້ ເປີດຕະຫຼາດເຮັດງານ OPP ໃຫຍ່ຫຍັງໄດ້ ເຂົາເອີ້ນວ່າເຈົ້າເປີດໄດ້ສົມບູນ ເຂົາເອີ້ນວ່າເຈົ້າເປັນຜູ້ບໍລິຫານ ຈະຕາມໄດ້ ຈະຕາມຄົນເປັນ ຕາມລູກຄ້າ ຈະເປັນກຳມະການນີ້ ເຫັນບໍ່? ເຂົາບໍ່ຝຶກແບບນີ້. ບັດນີ້ປັ້ນ ໃຜປັ້ນຄົນໄດ້ ໄດ້ກໍມາເປັນອາຈານສອນນັ້ນເດ. ເຂົາເຮັດບໍ່ເຫັນບໍ່? ມັນມີຂໍ້ມັນຢູ່ ສົ່ງເສີມ ພັດທະນາ ຮັກສາ ກໍຢູ່ໃນຂະບວນການບໍ ປະທານຕ່າງໆ ເຂົາມາດູແລຊ່ອຍຕົງນີ້. ເຂົາບໍ່ໄດ້ໄປສົນໃຈວ່າລູກຄ້າຊື້ເທົ່າໃດ ອັນນີ້ເທົ່າໃດ ເຂົາບໍ່ໄດ້ສົນໃຈບໍລິສັດນັ້ນ. ອັນ ອັນນັ້ນຄືເຈົ້າໄປຂາຍຂອງເຈົ້າເອງຢູ່ແລ້ວ ເຂົາກໍເຮັດໜ້າທີ່ຊື້ໄປແລ້ວ ເຮັດໜ້າທີ່ທ່ຽວຟຣີ ແມ່ນບໍ່? ເຂົາກໍໃຫ້ມາຈ່າຍເງິນທ່ຽວໃຫ້ເຈົ້ານີ້ ເຂົາຈະໄປເຮັດເອງຢູ່ໃສໄດ້ບໍ່ລະ? ເຮັດບໍ່ໄດ້ອີກໃດ ອັນນັ້ນຄວາມໝາຍຂອງພາສາເຂົາກໍເລີຍສົ່ງເສີມຈັ່ງຊັ້ນນະ. ໂອເຄ ໃຫ້ເຂົ້າໃຈລັອກມັນກ່ອນຊັ້ນເນາະ ວ່າເຂົາເຮັດອີ່ຫຍັງນີ້ນະ. ສະນັ້ນເຂົາຈຶ່ງເອົາລະບົບໂຮງຮຽນເປັນຕົວຕັ້ງ. ຄັນໃຜບໍ່ເຄືອໃນໂຮງຮຽນ ບໍລິສັດບໍ່ສົ່ງເສີມ ເພາະວ່າຕົວນີ້ເປັນຕົວພິກຄົນນະ ວ່າຊັ້ນ ໃຜຢູ່ໃນລະບົບໂຮງຮຽນ ພັດໂກລາວນີ້ຈະມີໃນລະບົບໂຮງຮຽນ ເຂົາຊິຕັ້ງແຕ່ຊ່ວຍຫາລູກຄ້າ ເຂົາຊິສອນແນວໃດ ຊ່ວຍລະບາຍສິນຄ້າທີ່ກອງໃນມື ຊິເຮັດຈັ່ງໃດ. ຄັນຄົນລົງທຶນໄປແລ້ວຢູ່ນອກລະບົບ ປະກອງທັບຫົວມັນຕາຍ ບໍ່ເອົາ ບໍ່ຊ່ອຍ. ເຂົາເຈົ້າວ່າ ເຈົ້າບໍ່ເປັນຄົນນຳຂ້ອຍໃດ ເຈົ້າເປັນຄົນຊື້ຂອງນຳຂ້ອຍໄປຊື່ໆ ເຈົ້າຊື້ຜ່ານມາ ເຈົ້າເກັ່ງໃນຕະຫຼາດ ມັນກໍຄືກັນ. ມີບໍ່ບໍລິສັດກາກະຕ່າຍໄປນຳຂາຍຊ່ອຍເຈົ້າ ມີບໍ່? ມັນກໍບໍ່ມີ. ເຂົາເຈົ້າກໍເທົ່າກັນ ວ່າຈັ່ງຊີ້ນະ. ແຕ່ວ່າເວລາເຂົາຊິຊ່ອຍເຈົ້າ ເຂົາຊ່ອຍຄົນທີ່ມີແບບນີ້ ຄືທ່ານລອງຕະຫຼອດບໍ່ ວ່າເຂົາຊິເບິ່ງເອງ ເຂົາບໍ່ໃຫ້ມັນຂາດ ມັນແບບເດັດຂາດ. ຄັນຂາດເຂົາບອກ ເຂົາຈະມີລະບົບປຶບ ເຂົາຫາວິທີວ່າເຮັດຈັ່ງໃດຂອງເຈົ້າຊິເບິດນະ. ຄັນວ່ານອກນີ້ປຶບ ເຂົາກໍບໍ່ເອົາເດ້ ສະແດງວ່າແລ້ວແຕ່ ເພາະວ່າຊ່ອຍໝົດແລ້ວ ເຈົ້າກໍເຂົ້າປ່າຄືເກົ່າ ແມ່ນບໍ່? ເຈົ້າບໍ່ໄດ້ມີຫຍັງກັບບໍລິສັດໃຫ້ຂ້ອຍມີໜ້າມີຕານຳເດ້ ບໍ່ແມ່ນ ເຈົ້າກໍເຂົ້າປ່າໝົດເລີຍ ບໍ່ເອົາດອກ ເນາະ. ສະນັ້ນ ຊ່ວຍຮັກສາອົງກອນ ຊ່ວຍສ້າງທີມ ຊ່ວຍພັດທະນາທີມ ຊ່ວຍບໍລິຫານອົງກອນ ຂ້າພະເຈົ້າແຈ້ງເຖິງມາຈະເທົ່າໃດປີ ແຕ່ເຈົ້າບໍ່ເຂົ້າໃຈຊື່ໆ ໃນຖານະ. ສະນັ້ນ ຫົກວົງກົມນີ້ ຕົວຫຼັກຕົວເດີນ ເທົ່ານັ້ນ ເປີດ ຕາມ ປັ້ນ ສົ່ງເສີມ ພັດທະນາ ຮັກສາ ບໍລິສັດຈະເຄື່ອນຕາມນີ້ເທົ່ານັ້ນ ນີ້ນະເດີ. ນີ້ນະ ຂະບວນການນີ້ນະ ນີ້ນະ ໃຫ້ເຂົ້າໃຈຕາມນີ້ເນາະ. ແຕ່ວ່າບາດນີ້ ຂ້າພະເຈົ້າຈະປ່ອຍງານບາດນີ້ ປ່ອຍຈັ່ງໃດ? S1 ປ່ອຍບໍລິຫານ ຫຼືວ່າອາຈານສອນຕໍ່ ຕົວນີ້ຕາມ ປ່ອຍໃຫ້ກຳມະການ ຕົວນີ້ປີນີ້ເລີ່ມປັ້ນຄະນະອາຈານ ອາຈານ S3 ເດ້. ນີ້ຄືລອບທີ່ໄປນຳຊັບນີ້ ຄືເປັນຕົວໃດອາຈານຂຶ້ນມາ ເຂົ້າໃຈເນາະ ທີ່ເຂົາດູແລ ແຕ່ວ່າຫົວຂໍ້ມັນຈະມີຕ່າງໆຕໍ່ໄປ. ນີ້ ບາດນີ້ ເວລາທ່ານເຮັດເປີດ ທ່ານກໍບວກ 1P ຕາມບວກ 1P ປັ້ນບວກ 1P ເຫັນບໍ່? ເປັນຫຍັງເຂົາເຈົ້າຈຶ່ງຈ້າງນັກເພາະມາໃຫ້? ກໍເພາະມັນເປັນ 1P ໃຫ້ເຈົ້ານີ້ນະ ເຫັນບໍ່? ທຸກຄັ້ງທີ່ເຮັດໃຫ້ເບິ່ງຢູ່ຂ້າງເມື່ອຄືນນີ້ ເບິ່ງແມ ປົກກະຕິວ່າຊິບໍ່ມີຫຍັງເກີດຂຶ້ນເມື່ອຄືນນີ້ ແຕນເມືອນິດໜຶ່ງ ເຫັນບໍ່? ເຂົາເຈົ້າຍ່າງອອກໄປບໍ່ເຫັນແຕນລະ. ເພາະທາງນີ້ແຮັບປີບໍ່ດີ ແຮັບປີບໍ່ດີ ເຊຟຈັ່ງໃດກໍບໍ່ລອດແລ້ວ ບໍ່ໄດ້ຈັກກະຕໍ່ ເມົາໜຶ່ງຄືກັນ ຄືກັນເນາະ. ເນຍ ສະນັ້ນມັນຊິມີແບບນີ້ນະ ແຕ່ສະນັ້ນ ຖ້າທ່ານປັ້ນທີມເຈົ້າຂອງ ຕົວໃດແຮງດີເລີຍ. ບາດນີ້ຂ້າພະເຈົ້າຈະເຮັດຂໍ້ນີ້ກັບຂໍ້ນີ້ ເພາະວ່າຄັນບໍ່ປ່ອຍຕົວນີ້ກັບຕົວນີ້ຊິບໍ່ໄດ້ເຮັດ ກໍເລີຍວ່າຂ້າພະເຈົ້າເອົາຕົວນີ້ ກໍເລີຍດຶງບອດອິນສະເດດມາ ບອດອິນສະເດດກໍເລີຍມາຊ່ອຍເລື່ອງສອງຂໍ້ນີ້. ເຂົ້າໃຈຕົວນີ້ຊະ ໂອເຄເນາະ ວຽກໃຜວຽກມັນທ່ານ. ສະນັ້ນ ນີ້ຄືຫຼັກການວຽກໃຜວຽກມັນຢູ່ແລ້ວ ນີ້ຕາມຫົວຂໍ້ນີ້ແຫຼະ ເດີນຕາມນີ້ແຫຼະທ່ານ. ໂອເຄ ສະນັ້ນ ຕົວນີ້ເຮົາຈະຄ່ອຍໄປຂະຢີ້ຢູ່ໃນ BP Matrix ລາຍລະອຽດຕ່າງໆ ໂອເຄເນາະ ຕົວນີ້ຂ້າມໄປກ່ອນ. ບັດນີ້ຂ້າພະເຈົ້າຈະມາຢ້ຳຕົວນີ້ເດີ ຜົນປະໂຫຍດຂອງຜູ້ນຳ ຕົວນີ້ລະບົບນີ້ເຮົາເລີ່ມໃຊ້ເລີຍ ເລີ່ມໃຊ້ຕອນນີ້ຈະໄປເລີຍເດີ ກໍຄືຜົນປະໂຫຍດທ່ານໃນຕຳແໜ່ງມັນເປັນນີ້ເດີທ່ານເດີ. ຕອນນີ້ຈາກນີ້ໄປຊື້ສິນຄ້າປຶບ ບໍ່ມີເສື້ອໃຫ້ ມາຖາມວ່າເສື້ອບໍ່ໃຫ້ເດີບັດນີ້ ແຕ່ເຂົາໃຫ້ຄືກັນ ແຕ່ວ່າບໍ່ແມ່ນຊື້ໃຫ້ເລີຍ ບໍ່ເອົາ ເຫັນບໍ່? ຊື້ໃຫ້ເລີຍບໍ່ໄດ້. ຕົວຢ່າງຄືບາງຄົນຊື້ຕຳແໜ່ງກາເຟຊຸດໜຶ່ງປຶບ 700 ຄະແນນ ໄດ້ແບບຄວາມບໍ່ໄດ້ເນາະ ໄປທ່ຽວເນາະ ເຂົາກໍເປັນຕຳແໜ່ງເຂົາໄດ້ມັດເນາະ ອັບໃຫ້ເລີຍ ແຕ່ໄປແຈ້ງລະຫັດມາ ເພາະລະບົບມັນຈະບໍ່ໂອໂຕ້ເນາະ ມັນແຈ້ງໄປເລີຍ ມັນບໍ່ໂອໂຕ້ເນາະ. ອັບໄປປັບຊີ້ນະ ເຫັນບໍ່? ກໍເປັນຕຳແໜ່ງຕົວນີ້ ແລ້ວບັດນີ້ພໍເປັນຕຳແໜ່ງນີ້ປຶບ ເຂົາກໍເຮັດເອົາເງິນນີ້ເດ້ ໄດ້ເຈັດຊ່ອງທາງເຂົານີ້ແຫຼະ ປົກກະຕິເຂົານີ້ແຫຼະ ກໍເຈັດຊ່ອງທາງ ກໍມີຫຍັງແດ່ ເຂົາເປັນໂກລເດັນມອນ ເຂົາກໍໄດ້ນີ້ເດ້ ໄປຂາຍປີກຂາຍສົ່ງກໍໄດ້ 10 ເຖິງກຳໄລນີ້ເດ້ ສອງ ກໍຂະຫຍາຍສະມາຊິກຟາສຕາດ ແນະນຳ 650 ບາດ ກໍໄດ້ 150 ແມ່ນບໍ່? ອັນນີ້ເຂົາກໍໄດ້ປົກກະຕິ ສາມ ຫັກຄ່າຂະຫຍາຍເຈັດຊັ້ນ ສີ່ນີ້ແມ່ນບໍລິຫານທີມ 80 ເປີເຊັນ ຝັ່ງອ່ອນ ສູງສຸດມັນ 50,000 ຫ້າ ຮັບໂບນັສແມັດຊິງສາມຊັ້ນ 20 ເປີເຊັນ ຫົກ ຮັບແຜນ B 15 ຊັ້ນ ແຜນຮັກສາຍອດ 150 ເປີເຊັນ ເຈັດ ຮັບໂບນັສລາຍເດືອນ. ອັນນີ້ໝາຍຄວາມວ່າ ເຈົ້າເປັນຄາວໄດມອນ ເຈົ້າກໍເຮັດໄດ້ ບໍ່ຈຳເປັນຕ້ອງໄປຂຶ້ນສູດຜູ້ນີ້ເດ້ ບໍລິສັດບໍ່ໄດ້ບັງຄັບເຮົາໃດ ເຂົາເຈົ້າຈະໄປເຮັດເອົາຕິ ໄປເຮັດເອງ ເຂົ້າໃຈນະ. ກໍເປັນບໍລິສັດອື່ນນີ້ກໍແບບດຽວກັນບໍ່? ແມ່ນບໍ່ແກ້ວ? ບໍລິສັດອື່ນກໍປິດຕຳແໜ່ງແມ່ນບໍ່? ປິດແລ້ວກໍໄປເຮັດເອົາຕົວນີ້ແມ່ນບໍ່? ແລ້ວກໍເບິດແມ່ນບໍ່? ແມ່ນ. ແຕ່ຢູ່ພັດໂກລາວມັນບໍ່ແມ່ນແນວນັ້ນ ພັດໂກໄທກໍຄືກັນ ອັນດຽວກັນ ມີແຕ່ເທົ່ານີ້. ພັດໂກໄທ ພັດໂກແຄມໂບເດຍ ພັດໂກພະມ້າ ອັນດຽວກັນ ມີແຕ່ຕົວນີ້ ແລ້ວກໍມີຕົວນີ້ ແລ້ວກໍຈົບ ຢ່າງອື່ນບໍ່ມີ. ແຕ່ເຂົາເຈົ້າວ່າ ຈະໄປຖາມເຖິງພວກສີໝູ່ນີ້ ປະເທດໄທບໍ່ມີໃດ ປະເທດໃດກໍບໍ່ມີ ມີແຕ່ໝ່ອງດຽວ. ໃຜຄິດ ມັກອັນນີ້ລະຄິດ ປະສົບການກວ່າ 18 ປີ ຂ້ອຍມາເຮັດເພື່ອຮັກສາຄົນໃຫ້ເຈົ້າ. ຄັນເຮັດຕາມນີ້ແມ່ນຜິດກັນທຸກທ່ານເອີຍ ນີ້ ແລ້ວກໍບໍ່ໂຕອີກ ບໍ່ມີຫຍັງເກີດຂຶ້ນ ຄືຊ້ຳພວກເຮົາແຮ່ງເລີກແຕ່ເຫິງ. ມັນມີກະບວນການຄອບຄອງໄວ້ເດ້ ຍາກເດີ. ສະນັ້ນກໍເລີຍວ່າ ນີ້ຂາວໄດມອນນີ້ນະ ເຈົ້າສາມາດໄດ້ປະໂຫຍດເຈັດຂໍ້ ເຈົ້າໄປເຮັດເອົາ ບໍ່ມີວ່າຫຍັງເລີຍ ບໍ່ຕ້ອງຮຽນກໍໄດ້ ເຈົ້າມາຊື້ລອງກະເດັນໄປກະຢ່າ ເສື້ອມີຢູ່ໄປເຜົາຖິ້ມໂລດນະ ບໍ່ຕ້ອງເຮັດມັນ ເຈົ້າໄປເຮັດລອງພັງ ມັນກໍໄດ້ຢູ່ ບໍລິສັດເຂົາກໍລົງໃຫ້ເຈົ້າ ເຂົາບໍ່ໄດ້ວ່າຫຍັງ ເຂົ້າໃຈບໍ່? ແຕ່ບັດນີ້ ຄັນມາຂຶ້ນສີບັດນີ້ ມັນຕ່າງເດ້ບັດນີ້. ແຕ່ກ່ອນນີ້ປິດປຶບ ເຂົາໃຫ້ເສື້ອເລີຍ ບັດນີ້ໃຫ້ເສື້ອມາເປັນປີສອງປີ ກໍເຫຼືອຊ່ຳນີ້ຄືເກົ່າ ແມ່ນບໍ່ລະ? ສະແດງວ່າບໍ່ມີປະໂຫຍດລະ ເສື້ອເຜີໆໄປເຮັດຫຍັງບໍ່ຈັກລະບັດນີ້. ພຸ້ນ ເຫັນແຕ່ໜຶ່ງໃສ່ແຍ່ໄຂ່ມົດແດງກັບໄປເກັບກາເຟ ມັນບໍ່ແມ່ນເສື້ອໄປເກັບກາເຟເດ້ ຊິຜິດໄປເສື້ອຂ້ອຍເອົາມາເພ ແມ່ນຂອງລາວ ແຕ່ວ່າເຮົານີ້ມັນເຈັບໃຈ ເພາະວ່າວັດຖຸປະສົງຂ້ອຍບໍ່ແມ່ນແນວນັ້ນ ເຂົ້າໃຈເນາະ? ກໍເລີຍວ່າເຮົາລົບລ້າງໃໝ່ ກໍຄືວ່າຜູ້ໃດຢາກເອົາເຈັດຂໍ້ນີ້ກໍເປັນຂາວໄດມອນກໍແລ້ວ ໄປເຮັດເອົາໂລດ ລາວກໍບໍ່ມີວ່າຫຍັງ. ເຫັນບໍ່? ແຕ່ວ່າເຂົາຊື້ເຮົາບໍ່ໄດ້ວ່າຫຍັງ ແຕ່ຂ້ອຍຊິວ່າເມື່ອເຮົາຢູ່ໃນຂະບວນການຂ້ອຍເທົ່ານັ້ນ ເພາະວ່າຈາກນີ້ໄປມານີ້ ມັນພວກນີ້ ມັນບໍ່ມີຢູ່ໃນພັດໂກເວີວາຍ ມັນມີຢູ່ໃນພັດໂກລາວ ຊຶ່ງຂ້ອຍເປັນຄົນຂ້າສ້າງມັນຂຶ້ນມາ ເຂົ້າໃຈຊິຈັກ? ແຕ່ວ່າໂຕນີ້ນີ້ແມ່ນ ນີ້ ໂຕນີ້ ອັນນີ້ ນີ້ ກໍລົງຕິ ໄປຊື້ຢູ່ໄທ ເຂົາກໍລົງໃຫ້ນະ ຄະແນນໂດຍຈາກນັ້ນເນາະ ຊື້ໃສກໍລົງໃຫ້ ແຕ່ວ່າພວກດັ່ງກ່າວຖາມບໍ່ມີເດ້ ມັນບໍ່ມີ ມີແຕ່ບັກອັນນີ້ໃຫ້ເທົ່ານັ້ນ. ກໍເລີຍວ່າເມື່ອເຈົ້າບໍ່ເດີນຕາມໂຕນີ້ຂຶ້ນມາ ຂ້ອຍກໍບໍ່ຈຳເປັນຕ້ອງຄົບກັບເຈົ້າ ເຈົ້າກໍໄປເຮັດເອົາຕິ ເຮັດກໍແລ້ວແຕ່. ກໍໂຕນີ້ໄປກໍຖື ຢາກໄດ້ມົງກຸດ ກໍໄປຊື້ຢູ່ຕະຫຼາດສຸກ ຫຼືກໍຍ່າງເລາະບ້ານກໍໄດ້ ບໍ່ໄດ້ວ່າຫຍັງ ເຮັດໄປຕິເນາະ. ສະນັ້ນເລີຍວ່າ ເອົາມາເບິ່ງບັດນີ້ ບັດພໍມັນຫຍັບມານີ້ ບັດນີ້ປ່ຽນແຜນຈັ່ງໃດເດີ? ປ່ຽນແຜນໂລດນະ ບອກຕົງໆ ປ່ຽນລົບລ້າງ ເອົາວ່າແມ່ນຊະ. ໃຜບໍ່ມາກໍຖິ້ມໄປເລີຍ ບໍ່ເອົາ ໃຜມາກໍຈະເອົາຜູ້ນັ້ນ. ບັດນີ້ໝາຍວ່າໂຕນີ້ທ່ານເດີ ຜູ້ໃດຢາກໄດ້ໂຕນີ້ງ່າຍໆເລີຍ ເຈົ້າກໍຊື້ສິນຄ້າຊຸດໜຶ່ງເປັນຂາວໄດມອນແລ້ວ ກໍຊື້ໂຕເກົ່າຫັ້ນແຫຼະ ກໍເອົາເປັນຂາວແລ້ວ ແລ້ວເຈົ້າໄປທ່ຽວເຮົາເທື່ອໜຶ່ງ ເອີ້ນວ່າໄປແວວຄຳມື້ນັ້ນ ໄປທ່ຽວກັບມາແລ້ວປັບ ເຫັນບໍ່? ໄປທ່ຽວກັບມາແລ້ວປັບ ແລ້ວມາປະຊຸມຫຍັງກະຢ່ານັ້ນນີ້ ຍາມປາຕີ້ກາງຄືນນະ ມາແຈ້ງຊື່ວ່າ ຂ້ອຍມາເບີກເສື້ອເດີ ແມ່ທີມມາແຈ້ງນະ ກໍມອບໃຫ້ເຂົາເດ້ ໃຫ້ເປັນກິດຈະກຳເຮົາ ເຂົ້າໃຈບໍ່? ກໍໃຫ້ຄືເກົ່າ ແຕ່ຂ້ອຍບໍ່ໄປໃຫ້ໄປໂລດ ເຂົ້າໃຈບໍ່? ເອົາຄົນທີ່ມາໄປແວວຄຳມື້ນັ້ນເອົາກ່ອນ ເງື່ອນໄຂນະ ນີ້ ແວວຄຳມື້ນັ້ນ ເຂົ້າໃຈເນາະ ວ່າໄປທ່ຽວເນາະ ໄປທ່ຽວ ແລ້ວກໍໄປມາແລ້ວປຶບ ແລ້ວກັບມາຮ່ວມກິດຈະກຳບໍລິສັດ ສະແດງວ່າແມ່ທີມນຳໄດ້ເດ້ເນາະ ເປັນຕົວຊິມາໄດ້ໜຶ່ງ ເອົາເສື້ອ ເອົາເສື້ອແມ່ນບໍ່? ຢາກໃຫ້ເຂົາມາບໍລິສັດຊື່ໆນະ ຮ່ວມກິດຈະກຳປາຕີ້ ແລ້ວມາຄືນ ອອກມາປຶບໂຕນີ້ນະ ນີ້ ແລ້ວເຂົາກໍເປັນຜູ້ນຳ VIP ແລ້ວກໍຫຼັງຈາກນັ້ນໄປ ເຂົາກໍມີສິດເກັບ FV ເກັບ CV ໄດ້ເລີຍ ເຂົ້າໃຈເນາະ? ເຂົາໄດ້ວ່າຊື້ບໍ່ໃຫ້ ຮັບເສື້ອແລ້ວ ຮັບນີ້ແລ້ວ ແຕ່ວ່າບໍ່ທັນບອກໃບຢືນ ອັນນີ້ໃບຢືນຈະບອກອີກຮອບໜຶ່ງ ນີ້ນະ ຫຼັງຈາກນັ້ນເຂົາຈະມີເກັບຄະແນນ SV ເພື່ອມາແລກໂຕນີ້ ໂອເຄເນາະ ແລ້ວກໍເກັບ CV ເພື່ອມາແລກໂຕທ່ອງທ່ຽວ ໃນບັດຕ່າງໆທີ່ບອກໃຫ້. ມີໃຜຖາມບໍ່ຂໍ້ນີ້ກ່ອນ? ໄປຊິຍັບໄປເທື່ອທີສອງ. ເລີ່ມຕັ້ງແຕ່ມື້ນີ້ໄປ ມື້ນີ້ໄປເລີຍຄັບ ມື້ນີ້ໄປເລີຍ. ສະນັ້ນຜູ້ໃດໄປອຸບົນຮອບນີ້ ທີ່ເປັນຄົນໃໝ່ຕ່າງໆນະ ກໍມາເກັບ ຊື້ກາເຟອັນເສື້ອນີ້ຢາກໄດ້ຕ້ອງມາເອົາຢູ່ພີ້ເນາະ. ຄັບ ໄປອຸບົນມາ ໄປອຸບົນມາກ່ອນຄັບ ແລ້ວກໍໄປແຈ້ງຢູ່ຫັ້ນເລີຍ ເພາະວ່າລະບົບເຂົາຊິສອນໃນມື້ວັນສຸດທ້າຍຢູ່ແລ້ວເດ້ ແລ້ວກໍເຂົາກໍຊິບອກເລີຍວ່າຜູ້ໃດມື້ນີ້ຍັງແລ້ວນະ ມີແຕ່ວ່າມາແຈ້ງຊື່ເດີ ເຂົາຊິບອກອາຈານ ເຮັດດີຕົວລະເຂົາບອກເນາະ ແລ້ວກໍໄປຮັບເສື້ອກັນເດີ ຮັບຢູ່ໃສ? ຮັບຢູ່ທີ່ສຳນັກງານ ແຕ່ວ່າຮອບນີ້ຢາກໄປຮັບ ຢາກໃຫ້ໄປຮັບຢູ່ທີ່ງານຈັດປີໃໝ່ ເຂົາຊິວ່າຊີ້ນະ ເຂົາຊິມອບຢູ່ຫັ້ນເລີຍ ດີບໍ່ເນາະ? ກໍສະແດງວ່າເຂົາຢູ່ນຳເຮົາຫັ້ນນະ ບັນຍາກາດເຂົາກໍຮັກເຮົາ ຂະໜາດຄົນເກີດທຸລະກິດເພິ່ນມາກໍໄປທ່ຽວ ກໍແມ່ນເກີດແມ່ນບໍ່? ກິດຈະກຳເດ້ ມັນຈະເກີດຊັ້ນ ເຂົາຊິເຮັດໃຫ້ເກີດແບບນັ້ນໃຫ້ເຈົ້າຫັ້ນແຫຼະ ເຂົາເຈົ້າຄິດເປັນນະ ເຂົາເຈົ້າຄິດບໍ່ເປັນ ມາຕົວະບໍລິສັດ ຂາຍເອງ ຕົກເອງ ແລ້ວມາ ມັນບໍ່ມີຕົວຕົນນະ ສະແດງວ່າກໍລົງໄປ ສ່ວນຫຼາຍມັນເປັນສະຕິພໍ່ຄ້າ ແລ້ວມາປອມເປັນນັກທຸລະກິດ ມັນຍາກ ເຂົ້າໃຈບໍ່? ແລ້ວກໍຕົວະເຮົາພ້ອມ ມັນໃຫ້ຄືຄັກ ກໍຈັ່ງວ່າ ເຮົາກໍບໍ່ໄດ້ໂງ່ປານນັ້ນເດ້ ເຫັນບໍ່? ກໍນີ້ເຮົາກໍຈ້າງກູ ແຕ່ບໍ່ເວົ້າຊື່ໃນຜ່ານມາ ນີ້ມັນເວົ້າຊະມັນເອງນະ. ໂອເຄ ແລ້ວເນາະ ຕົວນີ້ເຂົ້າໃຈແລ້ວເນາະ ຈົບໄປແລ້ວ. ບັດນີ້ມາເບິ່ງຕຳແໜ່ງນີ້ ບັດນີ້ ຕຳແໜ່ງນີ້ກໍຕົວເກົ່າຫັ້ນແຫຼະ ຕ່າງແຕ່ວ່າໃຫ້ເຂົາເພີ່ມເປັນ 1000 ຄະແນນ ເພີ່ມໄປ 300 ເນາະ ເພີ່ມເຂົ້າໄປປັບ ເພີ່ມເຂົ້າໄປປັບ ແລ້ວກໍເຂົາຜ່ານເບີ PG ມາແລ້ວບໍ່? ເບີ PG ກໍຄືນ້ຳສັບເນາະ ໂຮງຮຽນນະ ເປັນເບີ PG ປຶບ ແລ້ວກໍຄະແນນມີຄົບ 1000 ປຶບ ເຂົາກໍໄດ້ເຂົ້າສະມາຄົມເລີຍເດ້ ເຂົາຈະໄດ້ເຂົ້າສະມາຄົມເລີຍອັດຕະໂນມັດເລີຍ. ດີບໍ່? ງ່າຍບໍ່ນີ້? ງ່າຍໄດ໋ ຈັ່ງມາຮຽນສະມາຄົມທີຫຼັງ. ໝາຍວ່າເຈົ້າໄປເຂົ້າຕົວນີ້ມາແລ້ວ ມີ 1000 ຄະແນນແລ້ວປັບ ບາດນີ້ ເສື້ອມາເບິ່ງເອົາຢູ່ບໍລິສັດອີກ ກໍມີກິດຈະກຳມອບອີກຄືເກົ່າແບບດຽວກັນ. ດີບໍ່ແນວນີ້? ນີ້ໆ ບັດນີ້ຄັນເຂົາເຂົ້າສະມາຄົມ ກໍອອກປຶ້ມສະມາຄົມ ກໍອອກເສື້ອສະມາຄົມເລີຍ ໂຕນີ້ນີ້. ໂອເຄ ຫຼັງຈາກນັ້ນແລ້ວ ໝາຍຄວາມວ່າເຂົາຮັບເສື້ອໄປແລ້ວ ເຂົາຊິໄປຮຽນຮູ້ເລື່ອງການນີ້ເລີຍ ຊ່ວຍເຫຼືອສະມາຄົມ. ບາດນີ້ວ່າສະມາຄົມຊ່ວຍເຫຼືອເຂົາຈັ່ງໃດ ມີກົດຈັ່ງໃດ ກໍຕ້ອງເອົາເອກະສານໃຫ້ອີກ ລອບສອງ. ໂຕນີ້ນະ ເວົ້າກັນ ເວົ້າສອງສາມຄົນກໍເວົ້າເລື່ອງນັດກັນປະຖົມນິເທດນະ ວ່າທີມໃດຊິມາ ນັດກັນວັນທີເທົ່າໃດເດີ ຫ້າຄົນກໍແລ້ວແຕ່ ແຂນມີຈັກຄົນ ຈັກຄົນ ຈັກຄົນຊິມາເອົາເສື້ອ ແຈກເສື້ອມາແລ້ວ ບາດນີ້ເຂົາຊິມີການອົບຮົມ ຫ້າຄົນກໍໄດ້ 10 ຄົນກໍໄດ້ ແມ່ນເຮົາສອນນີ້ ແຕ່ວ່າເຮົາຊິເວົ້າເລື່ອງຜົນປະໂຫຍດຂອງເຂົາ ແລ້ວກໍສະມາຄົມເຂົາໄດ້ຈັ່ງໃດຈັ່ງໃດ ໂອເຄບໍ່ ເຂົາວ່າ ແລ້ວເຂົາກໍມອບເສື້ອໃຫ້ໃສ່. ດີບໍ່ແນວນີ້? ຄັນບໍ່ມີຕົວຕົນແມ່ນບໍ່ໄດ້ເສື້ອ ແລ້ວກໍບໍ່ໄດ້ເຂົ້າສູ່ລະບົບ. ເສື້ອສະມາຄົມຈະມອບໃຫ້ຜູ້ທີ່ຮຽນຈົບ. ນີ້ນະ ຜູ້ເປັນນີ້ນະ ຜູ້ເປັນອັນນີ້ ເຂົາເປັນອັນນີ້ກ່ອນ ເຂົາເປັນ 1000 ຄະແນນ ແລ້ວເຂົາມາຮັບເສື້ອ ແລ້ວກໍປະຖົມນິເທດ ແຕ່ວ່າເສື້ອສະມາຄົມເຂົາລົງທະບຽນເອົາ ທັງປຶ້ມນຳເດ້ ເຂົາມີປຶ້ມນຳ ລົງທະບຽນເອົາ. ຫຼັງຈາກນັ້ນກໍມີການຄຸ້ມຄອງດູແລ ເຂົາຊິເຂົ້າໃຈເອງຢູ່ໃນຕອນເຂົາມາ. ເຂົ້າໃຈບໍ່ໂຕນີ້? ເຂົ້າໃຈ. ໂອເຄ ແຕ່ເສື້ອແຕ່ລະອັນມັນມີຄວາມໝາຍມັນບໍ່? ມັນຈະເປັນ ຕໍ່ມາເສື້ອໂຕທີສາມບາດນີ້ ໂຕທີສາມຈະໄດ້ເສື້ອນີ້ ເຈົ້າຮຽນປີທີ 1 ໃນປຶ້ມເຊັນວ່າເຈົ້າຮຽນປີທີ 1 ແລ້ວຈະມີຄະແນນຄົບ 3000 ຄະແນນ ຊື່ເຈົ້າຂອງເອງ. ແຕ່ຖ້າວ່າເຈົ້າບໍ່ມີ 3000 ຄະແນນຊື່ຂອງເອງ ໃຫ້ເຈົ້າແນະນຳຕົງຊ້າຍ 1000 ຂວາ 1000 ຊ້າຍໜຶ່ງຂວາໜຶ່ງຫັ້ນນະ ເຈົ້າກໍມາແລ້ວນີ້ ເຈົ້າກໍສາມາດເປັນຕຳແໜ່ງນີ້ໄດ້. ເຂົ້າໃຈເນາະ? ເສື້ອນີ້ລົງທະບຽນເອົາ ແປວ່າເຮົາຊື້ເອົາແຫຼະເສື້ອນະ ແຕ່ວ່າຕຳແໜ່ງມັນໄດ້. ແຕ່ຫຼັງຈາກເຈົ້າໄດ້ຕົວນີ້ມາແລ້ວ ເຈົ້າຊິໄດ້ຮັບຄ່າ S2 ເມື່ອເຈົ້າຂຽນແບນເນີຕົວນີ້ ແບນເນີນີ້ຄືຕຳແໜ່ງຕົວນີ້ຂຶ້ນໄປຂຽນໄດ້ ເຂົ້າໃຈບໍ່? ຕຳແໜ່ງຕົວນີ້ຂຶ້ນໄປຂຽນໄດ້ ຕ່ຳກວ່ານີ້ບໍ່ໃຫ້ຂຽນ ເພາະຂຽນໄປກໍບໍ່ໄດ້ຫຍັງ. ຄັນວ່າເຈົ້າຂຽນຕົວນີ້ ແລ້ວເຈົ້າຂຽນວ່າຂ້ອຍເຮັດ S2 ເດີຊີ້ນະ ເຮັດ S2 ອາຈານບັນຍາຍແມ່ນໃຜ ທີ່ເຈົ້າລົມກັນນະ ເຈົ້າໃສ່ເສື້ອຕົວນີ້ເດ້ ແຕ່ອັນນີ້ມີແຕ່ເສື້ອສີນີ້ເທົ່ານັ້ນ ເພາະວ່າເຂົາບໍ່ເຂົ້າໃຈນະ. ທີ່ຈິງເສື້ອສີນີ້ຂຶ້ນໄປເຈົ້າກໍໄດ້ຄືກັນ ແຕ່ຄັນເຈົ້າຈະເປັນເສື້ອສີນີ້ ຕຳແໜ່ງຕົວນີ້ ເຈົ້າຂຽນແບນເນີວ່າຂ້ອຍຢາກລົງ S2 ປານນັ້ນ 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 ອາຈານແມ່ນໃຜ ອາຈານແມ່ນທີມງານຂ້ອຍເອງ ເປັນອາຈານ ເປັນອາຈານສັນຕິສຸກ ທີມ ເປັນອັບລາຍຂ້ອຍ ເຂົາລົງໄປເວົ້າ ເຈົ້າເປັນເຈົ້າພາບ ຂຽນແບນເນີມາ. ບາດນີ້ຄະແນນສົ່ງມາບໍລິສັດເທົ່າໃດ? ບໍລິສັດຄູນໃຫ້ເຈົ້າ 20% ຄືກັນເດ້ ໄດ້ 20% ດີບໍ່ແນວນີ້? ແມ່ນ ຄັນເຂົ້າໃຈມັນມີລັອກມັນຢູ່ນະ ບໍ່ແມ່ນຂ້າມໄປບໍລິຫານພຸ້ນໃດ ແຕ່ລະອັນມັນມີໝົດ ແຕ່ເຮົານີ້ຂ້າມໄປເບິດ ເຮົາບໍ່ໄດ້ສົນໃຈ ແຕ່ວ່າຮຽນຈົບແຕ່ບໍ່ຈັກຫຍັງເລີຍດອກ ບໍ່ໄດ້ເຮັດຫຍັງຊ້ຳນະ. ນີ້ແຫຼະ ໂຕນີ້ເຂົາຊິເຄຍກັນຢູ່ທີ່ນ້ຳຊຳເດີ. ອັນນີ້ຕົວນັ້ນໄດ້ 20% ເວລາຂຽນແບນເນີມາ ແລ້ວກໍຈັດປະຊຸມໄປສົ່ງຍອດຕາມເວລາ ໄດ້ 20% ຂອງຄະແນນ PV ທີ່ສົ່ງ. ອັນນີ້ເດີ ຕໍ່ມາຕຳແໜ່ງນີ້ ເອີ້ນວ່າຕຳແໜ່ງຫຍັງນີ້? ຫົວໜ້າທີມ. ຫົວໜ້າທີມຕ້ອງຮຽນວິທີທີ 2 ຮຽນວິທີ 2 ປຶບ ເຈົ້າກໍສາມາດເປັນນີ້ໄດ້ ແລ້ວກໍສາມາດ ແປວ່າຕ້ອງມີ 7000 ຄະແນນເດ້ ຖ້າເປັນຄະແນນຂອງເອງ ຕ້ອງຄະແນນເປັນຂອງເອງ ຕົວນີ້ 7000 ຄະແນນເນາະ ຕົວນີ້ເດ້ 7000 ຄະແນນ ຫຼືຖ້າບໍ່ເປັນທີ່ເປັນຂອງເອງ ເຮົາກໍແນະນຳ ຕົວນີ້ຊ້າຍມີໜຶ່ງຄົນ ຂວາມີໜຶ່ງຄົນ ເທົ່ານັ້ນແຫຼະ. ທີມເຈົ້າມີ ເຈົ້າແນະນຳເອງນະ ເພິ່ນກໍເຮັດໃຫ້ຄົນຂອງເຈົ້າຂຶ້ນຕົວນີ້ໜຶ່ງຊ້າຍ ຂຶ້ນທີໜຶ່ງຂວາ ເຈົ້າກໍຂຶ້ນຕົວນີ້ຄືກັນ. ແຕ່ຖ້າວ່າບໍ່ໄດ້ສ້າງຄົນຈັກທີ ເຈົ້າກໍມີຄະແນນສ່ວນຕົວຂາຍເອງຄົບ 7000 ຄະແນນ ບວກກັນຂຶ້ນມາ ເຈົ້າກໍສາມາດເປັນເອງກັນ ແຕ່ເຈົ້າໄປຮຽນ BTT 2 ຈັ່ງສາມາດໃຫ້ເຈົ້າເປັນຕຳແໜ່ງນີ້ໄດ້. ຫຼັງຈາກເຈົ້າເປັນຕຳແໜ່ງນີ້ແລ້ວປຶບ ເຈົ້າຈະໄດ້ຮັບຄະແນນ EP ກັບຄ່າໄວຍາກອນ ເຂົ້າໃຈເດີ? ເຫັນບໍ່? ຄະແນນ EP ຈັ່ງມາໄລ່ເຈົ້າບັດນີ້ເດ້ EP ໄປໃສແລກ ໄປໃສ ໄປໃສ EP ໄວ້ແບບນີ້ ບໍ່ແມ່ນຢູ່ຊື່ມາໄດ້ ບໍ່ແມ່ນເດ້ ມັນມີຂໍ້ ມັນເປັນຂໍ້ ເປັນຂໍ້ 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 ເຫັນບໍ່? ແລ້ວຕໍ່ມາຕຳແໜ່ງນີ້ເອີ້ນວ່າຕຳແໜ່ງ ຊຸບເປີໄວເຊີ ທີ່ເຮົາຈະຮັບ ຊຸບເປີໄວເຊີຕ້ອງຮຽນ BTT 3 ແລ້ວກໍມີຄະແນນສ່ວນຕົວ 15000 ຄະແນນ ຫຼືບໍ່ຊັ້ນກໍຕ້ອງມີ ນີ້ນະ ດຽວໆ ນີ້ ຊ້າຍຕົວໜຶ່ງ ຂວາຕົວໜຶ່ງ ເຂົ້າໃຈບໍ່? ຊ້າຍຕົວໜຶ່ງ ຂວາຕົວໜຶ່ງ ແມ່ນເຮົາກາຍເປັນຊຸບເປີໄວເຊີແບບນີ້ອັດຕະໂນມັດໄປເລີຍ. ແຕ່ຕອນນີ້ເຮົາຕັດມາກ່ອນເປັນຫຍັງ? ເສື້ອເຮົາຈ່າຍເອງແມ່ນບໍ່? 1,000 ແມ່ນບໍ່? ບັດນີ້ເຂົາເຈົ້າໄປໄດ້ເງື່ອນໄຂຄົບ ຈັ່ງມາແຈ້ງບໍລິສັດ ບໍລິສັດເອົາເງິນເສື້ອໃຫ້ຄືນ. ເຂົາເຈົ້າເຂົ້າມາຕອນນີ້ເສື້ອຕົວນີ້ຟຣີ ເສື້ອພວກສູດຂຶ້ນມາຈະຟຣີໝົດ ມີແຕ່ເສື້ອຕົວສີໃຫ້ເຮົາຊື້ເອົາ. ແຕ່ເພາະວ່າມັນມີຄົນຢາກຄືໝູ່ຊື້ກ່ອນກໍມີເດ້ ກໍມັນ ເຂົາຈະຖ້າໃຫ້ຕາມກົດມັນເຄຍ. ເສື້ອຕົວນີ້ໝາຍເຖິງວ່າຖ້າເຮົາໄດ້ 15000 ຄະແນນ ແມ່ນ ຈັ່ງແຈ້ງ ເຮົາມາແຈ້ງຄືນ ແຈ້ງຄືນແລ້ວເຮົາກໍເອົາເງິນຄືນ ບໍລິສັດໃຫ້ຄືນ 1,000 ບາດຫັ້ນນະ. ດີບໍ່ນີ້? ນີ້ ວ່າຄັນວ່າ ໂອ້ຍ 15,000 ຂະໜາດຂາຍບໍ່ເກັ່ງປານນັ້ນດອກ ເຈົ້າກໍມີຝັ່ງຊ້າຍໜຶ່ງທີ່ເປັນອັນນັ້ນ ເສື້ອເປັນຫຍັງ ອັນນີ້ ຊ້າຍໜຶ່ງຂວາໜຶ່ງ ທີ່ເຈົ້າແນະນຳເອງເດີ ບໍ່ແມ່ນວ່າໄປເອົາຂອງສະມາຊິກແນະນຳບໍ່ໄດ້ເດ້. ຂອງໝູ່ໜຶ່ງເປັນທີມ ເຂົາກໍຕ້ອງມາເອົາຄືນເດ້ຫັ້ນນະ. ເຮົາແນະນຳເອງ ສະນັ້ນເຮົາຕ້ອງດູແລຄົນຢ່າງໜ້ອຍຊ້າຍໜຶ່ງຂວາໜຶ່ງ ເຮົາຕ້ອງດຶງຂຶ້ນມາໃຫ້ໄດ້. ນີ້ ເຮົາຄືນີ້ ເມື່ອເຮົາຂຶ້ນຕົວນີ້ແລ້ວ ສົມບູນແລ້ວ ເຮົາມີໃບຢັ້ງຢືນພ້ອມເດ້. ຄັນມີໃບຢັ້ງຢືນສົມບູນແລ້ວ ເຮົາກໍຊິໄດ້ຄ່ານຳພາຂອງ OPP ຢູ່ບໍລິສັດ ຢູ່ຂ້າງນອກບໍ່ໄດ້ເດີ ເພາະວ່າບໍລິສັດຈ່າຍຄ່າເຂົ້າປະຊຸມເດ້. ຢູ່ບໍລິສັດເຮົານຳພາເຂົ້າມາ ເຮົາຊິໄດ້ຄ່ານຳພາ ແລ້ວກໍຕົວຢ່າງເຮົານຳພາມາແລ້ວປຶບ ມີຍອດຂາຍເກີດຂຶ້ນໃນມື້ນັ້ນເທົ່າໃດກໍຕາມ ຄູນເອົາ 20% ໂລດ. ອັນນີ້ຕ່າງຫາກ ບໍ່ກ່ຽວກັບຄະແນນລົງຂອງພັກ ບໍ່ກ່ຽວກັນ ມັນເປັນຄ່າປະຊຸມມື້ນັ້ນນະ ເຂົ້າໃຈເນາະ. ແຕ່ຢູ່ບໍລິສັດເທົ່ານັ້ນ ມັນບໍ່ມີຄ່າເດ້ ມັນບໍ່ມີຄ່າໃຊ້ຈ່າຍ. ຄັນຢູ່ຂ້າງນອກ ບໍລິສັດຈ່າຍຫຼາຍ ຈ່າຍບໍ່ໄດ້ ເອົາຕົວໆຊະ ປະມານນັ້ນ. ໂອເຄ ເຂົ້າໃຈເລີຍເນາະ. ສະນັ້ນ ມາຕໍ່ມາຈະເປັນ CEO ບັດນີ້. CEO ນີ້ ເວລາເຮົາມາປະຊຸມຢູ່ບໍລິສັດ ແລ້ວເຮົາເປັນເຈົ້າພາບຈັດການເອງ ເຮົາໄດ້ຄ່າປະຊຸມ 30% ຢູ່ບໍລິສັດນະ. ແລ້ວກໍເວລາເຮົານຳພາຄົນໄປອຸບົນຕ່າງໆນະ ໜຶ່ງລົດຕູ້ ແມ່ນເຈົ້າຊິໄດ້ໂລດ 15 EP ໄປເປັນຕ່າງຫາກ. ແລ້ວເປັນຫຍັງຄືໃຫ້ເຮົານຳພາໄດ້ ແມ່ນມີນຳພາໄດ້ ເພາະວ່າລາວຂຶ້ນຕຳແໜ່ງເດ້. ຄັນຕຳແໜ່ງຕົວນີ້ເຮົາກໍໃຫ້ເພາະມັນສູງກວ່າ ຕຳແໜ່ງສູງຂຶ້ນໄປໄດ້ເບິດ ໄດ້ຍອດອັນຂຶ້ນເບິດເລີຍຊະ. ມັນຈະບໍ່ຄືກັນແມ່ນບໍ່? ຄັນກຳມະການນີ້ແມ່ນບໍ່? ກຳມະການນີ້ຈະຮັບຄ່າການຈັດປະຊຸມ S2 ໄດ້ 45% ເປັນບໍລິຫານຫັ້ນເດ້. ມັນມີຢູ່ແລ້ວເດ້. ນີ້ ໄດ້ຄ່າວິຊາການຄຸຍເມັດອີກ 100% ຫຼື 200% ຂອງຄະແນນ ມີວິຊາການຢູ່ເດ້ ຄັນຈະເຮັດເອງ. ເວລາຈະລົງໄດ້ຄືເກົ່າເນາະ. ສ່ວນຄະນະບໍລິຫານນີ້ໃຫ້ໄປເຮັດ S1 ກັບພາກລັດ ເຮັດໂຮມເຊວກັບແກຣນ OPP ໄດ້ຄ່າປະຊຸມ 45% ກັບປຸ໋ຍກໍໄດ້ສູງສຸດ 200% ຄືກັນ ຕົວນີ້ເນາະ. ຄັນບໍລິຫານນີ້ ເວລາເຮົານຳພາຄົນຈັດຄອร์ສ S3 BTC STP ຈາກນີ້ໄປເດີ ເຮົາໄດ້ 15 EP ຕໍ່ 10 ຄົນ ນຳພາເດ້ ນຳພາ. ສະນັ້ນຕົວຢ່າງຄືອາຈານຊິສອນຮອບຕໍ່ໄປ ຍັງມີບໍລິຫານ ເພາະສຸດທ້າຍຖ້າເປັນບໍລິຫານ ແລ້ວມີຄົນຂອງລາວມາຮຽນນຳ BTC ໜຶ່ງ 10 ຄົນ ເຮົາກໍຮັບໄປ 15 EP ໂລດ. ດີບໍ່? ມັນຊິເປັນຈັ່ງໃດ? ນີ້ໃຫ້ເຂົ້າໃຈລັອກຕົວນີ້ ລັອກຕົວນີ້. ແຕ່ວ່າເງື່ອນໄຂເຮົາຊິຂຶ້ນ ເຮົາຕ້ອງຈົບພວກນີ້ ແລະເຮັດ S1 ເອງເປັນ ຈັ່ງສາມາດເປັນນີ້ໄດ້. ຄັນເຮັດ S1 ເອງບໍ່ເປັນ ຍັງໄປຖາມ ໂອ້ຍ ຂ້ອຍຢາກເປັນນີ້ ໃຫ້ຜູ້ນີ້ໄປຊ່ອຍ ບໍ່ມີສິດເປັນນີ້ເດີ ບໍ່ໄດ້. ຄັນຊ່ອຍຕົວນີ້ຍັງໄດ້ຢູ່ ຄັນເປັນນີ້ ໃຫ້ນີ້ໃຫ້ຊ່ອຍໄດ້. ຄັນເຮົາເປັນນີ້ ບໍ່ຕ້ອງ ບໍ່ມີຄົນຊ່ອຍ. ຄັນມີຢູ່ ສະແດງວ່າຕັດບໍ່ໃຫ້ ບໍ່ແມ່ນວຽກມັນຈັ່ງຊັ້ນ ຕຳແໜ່ງບໍ່ເໝາະສົມ. ເຂົ້າໃຈເນາະ? ແລ້ວຂ້ອຍຢາກເປັນຄົນຂັບລົດດາວເຮືອງ ຂ້ອຍຢາກຂັບລົດດາວເຮືອງເດ້ ຂ້ອຍໄດ້ ເຂົາໃຫ້ຂ້ອຍເງິນເດືອນເດືອນໜຶ່ງ 50 ລ້ານພຸ້ນໃດ໋. ຖ້າເຂົາຂຶ້ນລົດປຶບ ເອີຍ ມາຊ່ອຍຂ້ອຍຂັບແດ່ ນີ້ຂັບເປັນຈັ່ງຊີ້ວ່າ ຈະໄດ້ເງິນ 50 ລ້ານ ເຂົາຈະໃຫ້ເຈົ້າຂັບບໍ່ລະ? ກໍຍັງວ່າເຂົາໃຫ້ມຶງນັ້ນຂັບ ມຶງເຂົ້າໃຈບໍ່? ມຶງບໍ່ເປັນຄົນຂັບເປັນກູ ເຂົາວ່າແມ່ນບໍ່ລະ? ອັນນີ້ຍັງມາຖ້າເຂົາຢູ່ ບໍ່ໄດ້ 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 ຖ້າໝູ່ຂ້ອຍມາ ຂ້ອຍບໍ່ຂັບໃຫ້. ຫາກຈະເອົາເງິນ 50 ລ້ານນີ້ນະ ບໍ່ໄດ້ເດ້ ເຮັດບໍ່ເປັນກໍບໍ່ຕ້ອງເອົານະ ວ່າຕົງໆຊີ້ຊະ. ຄວາມໝາຍມັນນະ ບໍ່ໃຫ້ໄປວົນກັບໃຜ. ອັນນີ້ນະ ຢືນຫຼັກ S1 ໃຫ້ໄດ້ເນາະ ກັບພາກລັດໄດ້ ເຮັດໄດ້ ເປັນໄດ້ ກັບບໍລິສັດ ຫຼື ຊິກັນ ຈັ່ງຊິໄດ້. ຄັນເຮັດບໍ່ໄດ້ກໍຖື ຕໍ່ມາແມ່ນອາຈານ ເຕີມເພີ່ມຕຳແໜ່ງເຂົ້າມາ. ອາຈານຕົວນີ້ກໍຄື ດູແລຄອร์ສ S3 ເນາະ VPG BTC STP ມອບໃຫ້ເບິດເລີຍ ແລ້ວກໍແບ່ງກັນບໍລິຫານຈັດການ ແລ້ວກໍເຮັດວຽກກັບພວກນີ້ແຫຼະເນາະ ມັນຈັ່ງຊິມີຄົນມາຮຽນເດ້. ເອົາວິຊາໃຫ້ຍັງໃຫ້ ຕົວນີ້ໃຫ້ all sale 20% all sale ເບິດບໍລິສັດໂລດ 20% ແຕ່ວ່າ 10% ຈາກບໍລິສັດລວມ ອີກ 10% ໄປອົງກອນ ໃນແຕ່ລະເດືອນ ໃນແຕ່ລະເດືອນຢູ່ໃດ ວ່າຊັ້ນໂລດ ກໍມາຄູນໃຫ້ກັບເບີກັບນັ້ນໂລດ. ສຳລັບມີເງິນເດືອນເນາະ ກໍຊິວ່າແລ້ວນະ ແຕ່ມີເງິນເດືອນຕາມຜົນງານ ແຕ່ຢ່າງໜ້ອຍ 10% ຈາກບໍລິສັດໄດ້ຢູ່ແລ້ວ. ຄູນໃຫ້ເບິດເລີຍ ບໍ່ເລືອກປຸ໋ຍນ້ຳ ບໍ່ເລືອກປຸ໋ຍເມັດ ບໍ່ເລືອກກາເຟ ເຂົາຈະມີຄະແນນ PV ຂຶ້ນມາ ຄູນໃຫ້ເບິດ. ຕົວນີ້ພວກດັ່ງກ່າວນີ້ບໍ່ແມ່ນ Plasco Worldwide ເດ້ Plasco ລາວ Plasco Worldwide ມີແຕ່ຂໍ້ດຽວ ເຂົ້າໄດມອນ ເຮັດເອົາເຈັດຂໍ້ເທົ່ານັ້ນແຫຼະເດີ. ພວກນີ້ນີ້ເຮົາໄປເວົ້າໄປບອສກໍບໍ່ຈັກນຳເຮົາເດ້ ມີຮູ້ນະພວກນີ້ນະ ມີແຕ່ພວກເຮົານີ້ມີ. ເອົາງ່າຍຊະ ຄັນວ່າມີໂອກາດມື້ໜຶ່ງມີບັນຫາກັນ ຜິດກັນ ຍ້າຍ ກໍພ້ອມຍ້າຍນະ. ຂ້ອຍປ່ຽນບໍລິສັດອື່ນມາເຮັດ ເຂົ້າໄດມອນບໍ່ເອົາ ກໍເອົາຕົວໃໝ່ມາເຮັດ ກໍຈະມີເຈັດຂໍ້ ຂ້ອຍເອົາມາແທນ. ຊຸມນີ້ກໍຂອງຂ້ອຍຄືເກົ່າ ບໍ່ໄດ້ປ່ຽນແປງ ເຂົ້າໃຈຄວາມໝາຍນະ? ເພາະວ່າມັນເປັນຂອງເຮົາ ປ່ຽນແຕ່ປຸ໋ຍຊື່ໆ ມີຫຍັງແລ້ວກໍປຸ໋ຍ ຫາໃສກໍໄດ້ ຄູ່ມື້ຍັງເປັນຮ້ອຍເປັນພັນຕິດຕໍ່ກັນມາ. ບໍ່ໄດ້ຊີຣຽສເລື່ອງນັ້ນວ່າຊັ້ນຊະ ມີແຕ່ວ່າເຮົາບໍ່ຢາກນັ້ນຊື່ໆ ເພາະວ່າມັນມານີ້ແລ້ວຊື່ເດ້. ຄັນຊາວ່າຂ້ອຍເຮັດພົດພໍ້ຜູ້ດຽວ ຂໍ້ຕີເຂົ່າແລ້ວກໍຖິ້ມເລີຍ ຈົບ ໂດຍນິໄສສ່ວນຕົວ. ເວົ້າເຖິງວ່າເຂົາບໍ່ໄດ້ສອນວ່ານັ້ນເດ້. ອັນນີ້ເວົ້າ ເຂົາຈະເວົ້າ 10 ປີກໍເວົ້າຄືເກົ່າເລີຍ ຄົງສັນດານເປັນແນວນີ້. ສະນັ້ນກໍເລີຍວ່າບໍ່ຄົບ ມີແຕ່ອັນໃດກໍຕາມນັ້ນ ເຂົາມາລົງລອຍກໍຢຽບຄໍໝຸນຖີບເຂົ້າປ່າ ກໍເລີຍຈົບ ບໍ່ມີວຽກ. ເກີດມາພໍ່ແມ່ໃຜພໍ່ແມ່ມັນ ເຮົາມີແຕ່ຫຍັງພັນທະຕໍ່ກັນກໍເດີນໄປ ບໍ່ກ່ຽວກໍຢຽບຄໍຖີບ ຈົບ. ມີພໍ່ແມ່ເຮົາທຸກຄົນເວົ້າກັນກໍຄື ຂ້ອຍມຶນ ຂ້ອຍບໍ່ຢາກເວົ້າຊື່ໆດອກ ພະຍາຍາມຄິດບວກຊື່ໆ ຂອງມາສ້າງພັນນີ້ ຟ້າເນາະ. ຂ້າພະເຈົ້າມຶນເດ້ ມຶນແຮງ ແຕ່ບໍ່ຢາກເວົ້າ ຄັນບໍ່ຢາກເວົ້າບໍ່ຄືໝູ່ນະ ກໍເລີຍວ່າ ກໍຂ້າພະເຈົ້າອັນນັ້ນຫຼາຍບໍ່ໄດ້ເດ້ ຕ້ອງ ຊັ້ນກໍວ່າໄປກ່ອນເນາະ ອັນນັ້ນເນາະ. ເອົ້າ ທ່ານຖືຕາມເດີ ຄັນວ່າສິ່ງທີ່ເຮັດມາທັງໝົດນີ້ ມັນເປັນມາຈາກປະເທດໄທເຮັດມາ ເຂົາຈະບໍ່ເວົ້າຫຼາຍປານນີ້ແຫຼະ. ເປັນຫຍັງ? ເຈົ້າສັ່ງຄອນມາຕັ້ງແຕ່ເລີ່ມຕົ້ນແລ້ວ ຂ້ອຍບໍ່ສອນເຈົ້ານັ້ນນີ້ນະ ຂ້ອຍປິດຄຳເວົ້າເລີຍ ຂ້ອຍບໍ່ເວົ້າຫຼາຍປານນີ້ແຫຼະ. ເປັນຫຍັງ? ໃນຂໍ້ເຂົາໄດ້ບ່ອນເຈັດຂໍ້ ເຂົາຈະບໍ່ຄ່ອຍເວົ້າ ເພາະວ່າມັນສັ່ງຄອນ ມັນປ່ຽນໄດ້. ໄອ້ພວກນີ້ມັນເປັນຂອງຂ້ອຍເດ້ ຂ້ອຍຈະເວົ້າບໍ່ຊ້ຳຈັກເທື່ອ ແມ້ກະທັ່ງບໍ່ມີຫຍັງມາ ຂ້ອຍກໍຍັງເວົ້າ ມັນເປັນຂອງຂ້ອຍ ແລ້ວຂ້ອຍຊິເຮັດກັບຄົນຂ້ອຍ ແມ້ກະທັ່ງບໍ່ເຮັດຫຍັງມາ ປ່ຽນແຄ່ປຸຍເທົ່ານັ້ນເອງ ຂ້ອຍກໍເຮັດໄດ້ເບິດວ່າຊັ້ນຊະ. ຂ້ອຍບໍ່ໄດ້ຊີຣຽສເລື່ອງນັ້ນ ເຂົ້າໃຈຄວາມໝາຍນະ? ກໍເລີຍວ່າຂ້ອຍຍັງເວົ້າບໍ່ເຊົາ ຄູ່ມື້ຂ້ອຍກໍຄິດບໍ່ເຊົາ ບໍ່ແມ່ນອີ່ຫຍັງໃດ ຄັນເລື່ອງຂອງອັນນັ້ນຊື່ໆ ອວຍມັນມີແຕ່ອັນດຽວໜຶ່ງເນາະ ຂ້ອຍຊິຄິດຫຍັງມາກມາຍ. ເງິນກະຈ່າຍເອງທຸກມື້ທຸກຢ່າງເລີຍ ຂອງເຮົາບໍ່ມາຂຶ້ນ ເອົາສ່ຳນີ້ພໍ ພໍເນາະ ລົງແລ້ວນະ. ເອົາ ໂອເຄ ຜູ້ຈັດການນະ ຜູ້ຈັດການນີ້ໃຫ້ 5% ຂອງ PV ອັນເລີ່ມຕົ້ນ ຕໍ່ໄປຈະເປັນ 10 ຕົວນີ້ເນາະ ແລ້ວກໍຈະໃຫ້ຜູ້ຈັດການນີ້ຈະໃຫ້ຫຍັງແດ່ ມີເງິນເດືອນປະຈຳ ໃຫ້ເງິນເດືອນປະຈຳ ແລ້ວກໍມີລົດປະຈຳຕຳແໜ່ງໃຫ້ໜຶ່ງຄັນ. ລົດປະຈຳຕຳແໜ່ງມີສອງແບບ ໜຶ່ງໃສ່ຊື່ເຈົ້າ ຫຼືໃສ່ຊື່ຂ້ອຍ ສອງອັນ. ຖ້າໃສ່ຊື່ຂ້ອຍ ຖ້າໃສ່ຊື່ຂ້ອຍ ແມ່ນຂ້ອຍຫາໃຫ້ເຈົ້າ ກໍຄືລົດຫຍັງກໍຢ່າ ຂ້ອຍຈະຂັບໄດ້. ແຕ່ໃສ່ຊື່ເຈົ້າ ເຈົ້າຈະເອົາລົດໃໝ່ຂ້ອຍກໍໃຫ້ ແຕ່ວ່າດາວ ຂ້ອຍບໍ່ເອົາເງິນໃຫ້ເຈົ້າເດ້ ຂ້ອຍເຮັດແຕ່ office ໂລດ. ເງິນທີ່ເຈົ້າບໍລິຫານສາຂາ ເຈົ້າໄປຈ່າຍເອົາ ໄປຈ່າຍບໍ່ໄດ້ ຍຶດເປັນຊື່ເຈົ້າ. ດີບໍ່ແນວນີ້ເນາະ? ຊິໄປນັ່ງເອົາເງິນນຳຂ້ອຍ ສອນຕິດເປັນໃຜ? ນັ່ງມາບໍ່ເຮັດຫຍັງ ຖ່າຍຂ້ອຍຈ່າຍລົດໃຫ້ເຈົ້າທຸກເດືອນ ບໍ່ໄດ້ ຄວາມໝາຍນະ. ສະນັ້ນ ເມື່ອຈະເປັນຜູ້ຈັດການສາຂາ ຈະຕ້ອງດູແລໃຫ້ຄົບ ແມ້ກະທັ່ງສິນລອດບໍ່ເຈົ້າ ຄ່າຟືນຄ່າໄຟນະ ລອດບໍ່? ແຕ່ວ່າຄັນລອດຈິງໆ ເຈົ້າຕ້ອງເຮັດຫົວວົງກົມໄດ້ ຈັ່ງໃດກໍລອດ. ແຕ່ຖ້າວ່າຈະສັ່ງໄປຂາຍມານັ່ງເຝົ້າຮ້ານນີ້ ບໍ່ເໝາະສົມດອກ. ເປັນຄົນຂາຍປົກກະຕິດີແລ້ວ ເກັ່ງ ບໍ່ເອົາ. ຖ້າເຈົ້າເຮັດຫົວວົງກົມໄດ້ ຈັ່ງໃດກໍລອດ ເພາະຂ້ອຍອອກແບບມາວ່າ ຫົວວົງກົມນີ້ເຈົ້າເຄື່ອນໄດ້ຕາມນີ້ ເຈົ້າກໍລອດຄືເກົ່າ ແມ່ນບໍ່ລະ? ເຈົ້າຊິເຄື່ອນຈັ່ງໃດ ເຈົ້າບໍ່ມີຄົນ ແມ່ນບໍ່? ຄັນມີຄົນເຈົ້າເຄື່ອນໄດ້ ມັນກໍມີຍອດຫັ້ນເດ ມັນກໍກຸ້ມຫັ້ນນະ. ກໍເລີຍວ່າເຮົາກໍຈຶ່ງສາມາດໃຫ້ລົດຕຳແໜ່ງໃຫ້ ລົດເຈົ້າຢາກຊື້ບໍ່ຊື້ເຈົ້າກໍແລ້ວແຕ່ ແຕ່ຂໍເຄຣດິດມັນຜ່ານ. ຄັນເຄຣດິດບໍ່ຜ່ານກໍແລ້ວແຕ່ເຈົ້າ ມັນກໍບໍ່ເປັນຂອງຂ້ອຍເດ້ ກົດໝາຍເຈົ້າເອງເດ້. ກໍເລີຍວ່າເຈົ້າກໍໄປ ຢາກດາວລົດໃໝ່ກໍໃຫ້ເຈົ້າ ແຕ່ວ່າແຕ່ເດືອນເຈົ້າຈ່າຍເອງໃດ໋. ຄຳວ່າຈ່າຍເອງໃນທີ່ນີ້ກໍຄືເອົາເງິນຍອດຂາຍທີ່ຕົກລົງຂ້ອຍແລ້ວຈ່າຍ ຂ້ອຍກໍບໍ່ໄດ້ວ່າຫຍັງດອກ ເງິນຂ້ອຍແຫຼະ ແຕ່ຂ້ອຍເຄີຍມາຊື້ລົດໃຫ້ເຈົ້າຫັ້ນນະ ແຕ່ເຈົ້າຕ້ອງກຸ້ມແຕ່ລະເດືອນເດ້ ຄັນເດືອນນີ້ບໍ່ໄດ້ຍຶດ ຍຶດມັນເປັນຊື່ເຈົ້າເດ້ ມັນເປັນຊື່ຂ້ອຍ. ເຈົ້າກໍຖືກຍຶດປຶບ ເຈົ້າກໍຖືກອອກຈາກຜູ້ຈັດການປັບໄປແລ້ວ ຂ້ອຍກໍປ່ຽນຄົນໃໝ່ມາເປັນ. ເຂົ້າໃຈບໍ່ຄວາມໝາຍ? ຂ້ອຍກໍປ່ຽນຄົນໃໝ່ມາເປັນ ເພາະວ່າຄົນໃໝ່ມາອີກ ຂ້ອຍກໍໃຫ້ລົດໃໝ່ເຂົາອີກ ຂ້ອຍໃຫ້ເງິນຊື່ໆເນາະ ເຫຼືອນັ້ນກໍເຄຣດິດເຂົາໄປ ບໍ່ລອດອີກ ກໍໄລ່ມານີ້ອີກ ຄົນໃໝ່ມາ ແລ້ວເຈົ້າບໍ່ລອດ ບໍ່ແມ່ນຂ້ອຍຕິ. ຄັນຊື່ຂ້ອຍຕິບັດນີ້ ດາວໄປແລ້ວເຈົ້າບໍ່ລອດ ເຂົາຍຶດຂອງຂ້ອຍບໍ່? ແຮະ ບັດເຮົາໄປປ່ຽນຄົນໃໝ່ມາ ເຂົາຊິລອດບໍ່ຂ້ອຍບັດນີ້? ຊື່ຂ້ອຍບໍ່ຜ່ານເດ້ບັດນີ້ ເພາະເຈົ້າເຮັດໃຫ້ຊື່ຂ້ອຍເສຍແມ່ນບໍ່? ແໝ ນີ້ຄືວິທີ. ແຕ່ຖ້າໃສ່ຊື່ລົດຂ້ອຍ ລົດຂ້ອຍເດ້ ຂ້ອຍບໍ່ໃຫ້ເຈົ້າໄດ້ບັດນີ້ ຂ້ອຍກໍຊື້ລົດມືສອງໄວ້ ເຈົ້າຂັບເຮັດວຽກກ່ອນ ກໍລົດຂ້ອຍເດ້ ຂ້ອຍບໍ່ມີສິດ. ຄວາມໝາຍນະ ມັນມີແບບນັ້ນ ແຕ່ວ່າໃຫ້ເຜື່ອຫຍັງ ຄິດໄວ້ເຜື່ອເຈົ້າຄິດໄວ້ວ່າ ຄືວ່າເງິນມື້ໜຶ່ງໄດ້ຈ້າງ ມື້ໜຶ່ງ ມື້ໜຶ່ງ ຂ້ອຍຈັກໄວ້ ໄປຖາມຂ້ອຍ ຂ້ອຍກໍຄິດໄປໝົດວ່າ ຂ້ອຍຊິໃຫ້ເຈົ້າໄດ້ ແຕ່ຕ້ອງເປັນໃຜໄດ້ ແຕ່ວ່າດາວໃສ່ຊື່ຂ້ອຍບໍ່ໄດ້. ຂໍ້ທີໜຶ່ງ ເວລາເຈົ້າບໍ່ຈ່າຍເງິນໃຫ້ເຂົາ ໝາຍຄວາມວ່າເຂົາຍຶດຊື່ຂ້ອຍເດ້ ພໍຍຶດຊື່ຂ້ອຍປຶບ ສະແດງວ່າເບິດບໍລິສັດມີບັນຫາບໍ່? ມີບັນຫາເບິດ ຂ້ອຍບໍ່ສາມາດອອກໃຫ້ຜູ້ອື່ນໄດ້ ອັນນີ້ຂ້ອຍບໍ່ມີຄວາມສ່ຽງກັບເຈົ້າໃດ ເຈົ້າຕ້ອງເປັນຊື່ເຈົ້າ ແຕ່ເອົາເງິນຂ້ອຍຈາກຍອດຂາຍນີ້ຈ່າຍ ບໍ່ເປັນຫຍັງ ຂ້ອຍກໍໄດ້ເບິດເລີຍ. ແຕ່ຖ້າວ່າຄັນເຮັດຫົວວົງກົມໄດ້ກໍເອົາໄປໂລດ ຕຶກກໍເຊົາໃຫ້ ຫຍັງກໍໃຫ້ ເຈົ້າເຮັດຫົວວົງກົມ. ສະນັ້ນ ສິ່ງທີ່ຢາກໃຫຍ່ຢາກທຳໄດ້ ເດີນຫົວວົງກົມໃຫ້ໄດ້. ຄັນບໍ່ຄິດແມ້ກະທັ່ງຕົວນີ້ ຢ່າຫວັງເຖາະ ເທົ່ານັ້ນກໍພໍເນາະ ເຂົ້າໃຈຕົວນີ້ຊະ. ອັນນີ້ຄືໂມເດວຂອງເຮົາທີ່ຈະຕອບ. ສະນັ້ນ ໃຫ້ເຂົ້າໃຈວ່າທຸກອັນທຸກຂໍ້ ເຫັນບໍ່ S1 S2 S3 ມັນສຳພັນກັນກັບຕົວນີ້ເບິດ. ເຫັນບໍ່? ຄືຈັ່ງເຈົ້າຊິຂຶ້ນນີ້ໄດ້ ເຈົ້າຕ້ອງຈົບ STP ເບິດຫ້າຄອດ. ຄືແຕນຊິຂຶ້ນນີ້ ຕ້ອງຮຽນ STP ນະ. ບາງຄົນບໍ່ມາ ບໍ່ມາ ມັນກໍຍ້ອນກັບຄືນ ມັນບໍ່ກ່ຽວກັບຂ້ອຍ ມັນກ່ຽວກັບເຈົ້າ ເຈົ້າບໍ່ເຂົ້າໃຈ ເຈົ້າບໍ່ໃສ່ໃຈ ມັນບໍ່ກ່ຽວກັບຂ້ອຍຕົວນີ້ນະ. ອັນນັ້ນ ກໍແບບສະຫາຍໄປຮຽນອາເມລິການີ້ ຈົບມາໃສ່ເຮືອນຄະລືຫາດຫຼັງໜຶ່ງ ໄປຮອດມື້ວີຊາບໍ່ເຮັດ ໂທດໃຜ? ບໍ່ໄປບໍ? ໂທດໃຜບາດນີ້? ກໍຄືກັນ ດຽວເຂົາໃຫ້ເຈົ້າຢູ່ທີ່ເຂົາເຈົ້າມາ ເຈົ້າບໍ່ເຮັດເອງ ເຈົ້າບໍ່ສົນໃຈເນາະ ກໍຄືກັນ ວ່າຊັ້ນເນາະ. ສະນັ້ນກັບ STP ສູດນີ້ຟຣີ ເມື່ອມີໄດ້ຄົບ 50,000 ເດີ. ຈັບຄູ່ນະ ເບິ່ງລະຫັດເລື້ອຍໆ ຕິດອັນດັບໄປເລື້ອຍໆ ກໍຮອດອີກດອກ ບໍ່ຫຍັງ. ຄືວ່າແມ່ມີ ຄືວ່າມາແຈ້ງວ່າຊິໄດ້ 50,000 ບໍ່? ມາຕັດຕົວນີ້ເພິ່ນແດ່ ເພິ່ນວ່າ ນີ້ຍາກຈັງດີວ່າຊັ້ນ ມາ 50,000 ກ່ອນ ຍາກບໍ່ຕັດຫັ້ນ ລາຍໄດ້ລາວນະ ບໍ່ແມ່ນເອົາໃຫ້ເຮົາໄດ້ ລາຍໄດ້ລາວຄົບ 50,000 ເນາະ. ລາວກໍໄດ້ຜົນປະໂຫຍດນີ້ໄປ. ເວລາເຮົາຊິຂຶ້ນຕົວນີ້ ເຮົາຕ້ອງຈົບ 3 STP ທັງໝົດ ແລ້ວກໍເຮັດ S1 ເອງໄດ້ ບໍ່ໃຫ້ມີຊ່ອຍ ຂ້າງເທິງບໍ່ມີສິດຊ່ອຍ ແຕ່ຂ້າງລຸ່ມນີ້ຊ່ອຍໄດ້ ໄຕ່ຫຼັກເອງບໍ່ມີຫຍັງ ເພາະວ່າເຈົ້າຕ້ອງໃຊ້ເຂົາເອງ. ຄັນຂ້າງເທິງໄປແລ້ວບໍ່ມີສິດ ຄັນໄປປຶບ ໝໍນີ້ບໍ່ມີສິດເປັນບໍລິຫານ ເຂົາເຂົ້າໃຈຊິຊັ້ນ. ເຂົາຮຽນຄູ່ມື້ນີ້ຄືເປັນການຕໍ່ຍອດນີ້ແຫຼະ ຄັນເຈົ້າເຂົາບໍ່ຂຶ້ນ ຕົວນີ້ແມ່ນເຮັດເອງໄດ້ໝົດ ກໍຮັບຜົນປະໂຫຍດໄປ ເປັນຜູ້ບໍລິຫານ. ບັດອາຈານນີ້ ອາຈານຕ້ອງຢູ່ໃນ S3 ໄດ້ ສອນໄດ້ ມີນັກຮຽນ ມີຫຍັງຕ່າງໆ ແຕ່ວ່າເວລາປະທານມາ ປະທານ ຕອນນີ້ຜູ້ຈັດການນີ້ຍັງມີແຕ່ໂມເດວ ຄືມີເມຍເຂົາເອງເປັນໂມເດວ. ສະນັ້ນບໍ່ຕ້ອງຄາດຫວັງນຳລາວຫົກວົງກົມເດີ. ເພາະວ່າ ໂອ້ຍ ເຮົາເປັນສຳນັກງານໃຫຍ່ເດ້ ເຮົາມີອາຈານດູແລເດ້. ແຕ່ຄັນວ່າເຈົ້າເປັນເດ້ບັດນີ້ ເຈົ້າຕ້ອງມີຜູ້ນີ້ດູແລແມ່ນບໍ່ລະ? ມັນຊິມີຕໍ່ເດ້. ອັນນີ້ຂ້ອຍເປັນ ມັນຈະມີຄົນນີ້ແລ້ວເດ້ ເຈົ້າເປັນ ບັດນີ້ເຈົ້າກໍຕ້ອງມີແບບນີ້ຄືກັນນະ. ກໍເລີຍວ່າຕອນນີ້ຂ້າພະເຈົ້າຈະເຮັດວຽກກັບອາຈານຢ່າງດຽວ. ກັບມາແຕ່ນ້ຳຊຳຣີສອດ ຈະພາໄປວັດພູ ແລ້ວກໍມາກິນເຂົ້າຢູ່ນີ້ ຢູ່ນີ້ນະ ນ້ຳເພັດເດີ. ເຮົາຊິມາວາງແຜນກັນເລື່ອງນີ້ ນີ້ເລື່ອງນີ້ແຫຼະ ແມ່ນເທົ່ານີ້ແຫຼະ. ແຕ່ບໍ່ບອກເບິດມື້ເດີ. ມື້ທຳອິດເຮົາຢູ່ນີ້ເນາະ ໃສ່ຊຸດງາມໆເນາະ ຢູ່ນີ້ ຢູ່ນີ້ເນາະ. ມື້ທຳອິດຢູ່ນີ້ປະຊຸມ ມື້ທີສອງເຮົາໄປວັດພູ ແລ້ວກັບມາກິນເຂົ້ານ້ຳເພັດເນາະ. ຈັ່ງຊັ້ນແຫຼະ ສອງມື້. ແຕ່ວ່າເຮົາຊິມາບອກເບິດມື້ ໃສ່ຊຸດງາມໆກັນ. ອັນນີ້ສະເພາະອາຈານເດີ ນອກນັ້ນບໍ່ຕ້ອງມາ ບໍ່ເປັນຫຍັງ. ຈັ່ງເຈີກັນພຸ້ນ ເຈີກັນ BP Meeting ເຈີກັນອັນນັ້ນ ເປັນພຸ້ນນະ ແຜນຕໍ່ໄປ. ໂອເຄ ປະມານນີ້ກ່ອນ ຄ່າວໆ ລາຍລະອຽດຈັ່ງຂະຢີ້ຕໍ່ອີກຕໍ່ໄປ. ມີຫຍັງຖາມບໍ່ບາດນີ້? ຕາມນີ້ເນາະ ເຮົາຊິພິມໃຫ້ຢູ່ແລ້ວລະ ຕົງນີ້. ຕົວນີ້ 10% ທີ່ຊິໄດ້ນີ້ ໝາຍເຖິງເລີ່ມແລ້ວບໍ່ນີ້? ເລີ່ມເລີຍບໍ່? ຕົວໃດຄັບ? ຕົວເປັນອັນນີ້ໄດ້ 20% ເປັນຕົວໃດ? S2 ນັ້ນ ດຽວກ່ອນລູກ S2 ເປັນຕົວໃດອາຈານ? ອາຈານບອກຕິ ເປັນຕົວໃດ? ຕຳແໜ່ງຕົວໃດ? ກຳມະການ ຕຳແໜ່ງກຳມະການ ຕຳແໜ່ງ ກຳມະການນີ້ເພິ່ນກໍໃຫ້ຢູ່ແລ້ວຕົວ 45% ທີ່ຄືຍັງແມ່ມີລາວມາສົ່ງຍອດມື້ນີ້ 1,000 ຄະແນນນີ້ ລົງ S2 ອາຈານກໍເຂົ້າໃຈວ່າ ຄັນຕາບໃດທີ່ເຮົາຊື້ຢູ່ບໍລິສັດບໍ່ມີດອກອາຈານ ເພາະວ່າມັນເປັນຍອດຂອງບໍລິສັດເລີຍ ເຂົາບໍ່ໃຫ້ເຮົາໄດ້ ເຮົາຕ້ອງຂຶ້ນແບບນີ້ ເຮົາຕ້ອງເຄຍຕາມນີ້ອາຈານ. ອາຈານຕ້ອງເຂົ້າໃຈເດີ ໝາຍວ່າເຮົາຕ້ອງເຄຍຕ່າງຫາກທີ່ບໍ່ແມ່ນຢູ່ໃນງານປະຊຸມເຂົາ. ຕົວຢ່າງເຮົາເຂົ້າແກນ OP ໄປຈ່າຍເປັນລົດບໍ່ໄດ້ ມັນກາຍເປັນແກນທັນທີເລີຍ ຂະໜາດນັ້ນນະ. ດຽວລົງ S2 ນີ້ເຮົາໄດ້ຍອດ ເຮົາມາຈ່າຍບໍລິສັດ 20% ນີ້ໄດ້ບໍ່ນີ້? ປົກກະຕິນີ້ມັນໄດ້ອາຈານ ແຕ່ເວລາຕອນນີ້ນີ້ກໍຄືໃຫ້ລູກຊາຍ ໂອເຄເນາະ. ທີ່ຈິງຄັນເວົ້າ 45% ທີ່ເຮົາເຄີຍເຮັດກັນມາວ່າຊະເນາະ ການລົງວຽກງານເນາະ ມັນກໍມີຄິວງານຕາມປົກກະຕິທີ່ຈິງເນາະ ມີໃບສະເໜີສົ່ງມາແລ້ວ ໃນການສົ່ງໃບສະເໜີມາແລ້ວ ເວລາເຮົາລົງ ເຮົາກໍມີ ຄືເຮົາເວົ້າກັນເນາະ ຄືເມື່ອກ່ອນ ໜຶ່ງ ຕ້ອງມີຈຳນວນຄົນເຂົ້າຮ່ວມເນາະ ທີ່ມາດຕະຖານເຮົາ ສ່ວນຫຼາຍຕອນນີ້ເຮົາຂາດການລາຍງານກັນ. ອັນທີສອງມາ ຕ້ອງມີຍອດ ແລ້ວກໍລາຍງານຂອງຕອນແລງ ຈັ່ງຊີ້ນີ້. ສ່ວນເງິນຫັ້ນ ຄືເວົ້າແລ້ວ ເງິນຫັ້ນ ເຮົາຊິມາແບບມາແມັດກັນມື້ສຸດທ້າຍຂອງອາທິດກໍໄດ້ ຄືເສົາອາທິດນີ້ນະ ແຕ່ວ່າຕ້ອງມີການລາຍງານ ມື້ນີ້ຂ້ອຍມີຍອດເທົ່ານີ້ເດີ ຈັ່ງຊີ້ນະ. ຕົວນີ້ເຮົາໄດ້ເຮັດບໍ່ຕົວນີ້? ບໍ່ ເອົາຊີ້ຊະອາຈານ ເຮົາເອົາຊີ້ຊະ ຕົວມັນງ່າຍສຸດ ເຮົາເລີ່ມໃໝ່ ເຮັດເປັນເລື່ອງເປັນລາວ ແມ່ນ ກໍຄືເຮັດເປັນກະດາດມາແບບນີ້ເນາະ. ຕົວຢ່າງຄືອາຈານ ຜົມຈະໃຫ້ວ່າອາຈານມາຊິລົງຍອດກໍຕາມເນາະ ຕົວຢ່າງຄືອາຈານຂຽນມາຊີ້ເນາະ ຂຽນມາຕາລາງມາເນາະ. ທີ່ຈິງກໍຄືຕາມຕາລາງ ຄືອາຈານຕ້ອງໝາຍໄວ້ວ່າ ອາຈານຊິລົງນີ້ ໄປຮອດ ອາຈານຊິເຂົ້າໂພລິສັດ ອາຈານບໍ່ຕ້ອງແຈ້ງເບິດດອກ ອາຈານແຈ້ງໄວ້ຊະ ຕົວມື້ໃດອາຈານຊິເຂົ້າໂພລິສັດ ແລ້ວອາຈານກໍຂຽນຕາມນີ້ ເຮັດຟອມ ດຽວຜົມຂຽນຟອມໃຫ້ເບິ່ງມື້ແລງນະ ເຮັດໃຫ້ໃໝ່ເບິດເລີຍ. ບັດນີ້ອາຈານມາ ມີຍອດຕົວນີ້ ຍອດຕົວນີ້ ມີຮູບມີຫຍັງ ອາຈານສົ່ງຢູ່ແລ້ວ ອັນນີ້ເຫັນຢູ່ແລ້ວນະ ມີຍອດຕົວນີ້ ອາຈານມາເຄຍບັດນີ້ ມາເຄຍໃບຕົວນີ້ນະ. ຕົວນັ້ນອາຈານ ດຽວໃສ່ເຂົາຄູນໃຫ້ອາຈານເລີຍ ຕົວນັ້ນ ເອົາຈັ່ງຊີ້ ດີບໍ່ແນວນີ້? ເພາະວ່າມັນຂາດຈັ່ງຊີ້ນະ ເພາະວ່າບໍລິສັດເຂົາບໍ່ຮູ້ວ່າຈັກອັນໃດເປັນອັນໃດ ເຂົາບໍ່ຮູ້ຈັກ. ມີແຕ່ເອົາຈັ່ງຊີ້ເນາະ ໃຫ້ປະທານເຮັດເປັນຂໍ້ຕົກລົງອອກມາວ່າ ທີ່ຈະໄດ້ນະ ຕ້ອງມີເງື່ອນໄຂຈັ່ງຊີ້ອອກມາໂລດ ຄັນບໍ່ມີມາອ່ານຄືນ ມັນບໍ່ຕາມເງື່ອນໄຂນັ້ນກໍຄືບໍ່ໄປ. ເອົາຊີ້ຊະ ເພາະວ່າໂຕ ຄືເພິ່ນເວົ້າແລ້ວ ເພິ່ນຊິເຮັດແບບອອກມານີ້ຊິໂອເຄແຫຼະ. ໂຕເຮົາຂາດຜ່ານມາບໍ່ມີຫຍັງດອກ ຄືເຮົາ ໂຕນີ້ກໍຍັງດີ ເຮົາເລີ່ມ ເຄີຍວ່າສອນກັນໄປນຳອາຈານ ໂຕນີ້ຄືດີແລ້ວທີ່ມັນມີແບບນີ້ ແຕ່ກ່ອນເຮົາບໍ່ມີເລີຍ ມັນກໍມົວ ບໍ່ຈັກ ບາງຄົນກໍບໍ່ເຫັນສົ່ງງານ ບໍ່ຫຍັງນະ ໃຜກັນກໍບໍ່ມີ ບໍ່ສົນໃຈກັບຜີບາບຜີບອກເຈົ້າດອກ ນີ້ກົດຂອງເຂົາ ເຂົາເປັນຈັ່ງຊີ້ ເຈົ້າຕ້ອງເຮັດແນວນີ້ ເຂົາບໍ່ເຮັດຕົວນີ້ ເຈົ້າກໍບໍ່ຢາກ ເຂົາເຈົ້າໄປເລ່ນກັບເຟສບຸກນັ້ນແຫຼະ ເຟສບຸກມັນລັກຂອງຂ້ອຍ ໂອ້ ເຈົ້າຈື່ລະຫັດຜ່ານໄດ້ໄໝ? ບໍ່ມີນະ ເຈົ້າບໍ່ຈື່ ເຈົ້າບໍ່ຈື່ ເຮັດຈັ່ງນີ້ ເປັນຈັ່ງນີ້ ໃຊ່ ເຟສບຸກມັນວ່າຈັ່ງໃດ? ມັນກໍວ່າມັນກໍລົບຕິ ມັນກໍເຮັດໃໝ່ເນາະ ອັນນັ້ນເປັນແບບດຽວກັນ ເຂົາບໍ່ສົນໃຈນຳເຈົ້ານະ ຕົວນີ້ມີແຕ່ວ່າກົດຂອງເຮົາກໍຄື ເຮົາຂຶ້ນໄປເນີຕົວນີ້ຂຶ້ນມາແລ້ວ ບາດນີ້ເຮົາຂຽນຈັກ ໄປບ້ານນີ້ ໄປບ້ານນີ້ ຈັກຄະແນນ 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 ແຕ່ຂຽນມັນຄືຊື່ໆ ແຕ່ຈິງລວມຄະແນນ ຫຼືວ່າ 1000 ຄະແນນ ຂຽນ ກໍຍື່ນເຂົ້າລົງຄະແນນຕົວນີ້ເດີ ແລ້ວກໍ ເຂົາກໍບໍ່ມີເຫດຜົນເດ້ບາດນີ້ ເຂົ້າໃຈບໍ່? ວ່າຜູ້ຈັດການບໍ່ມີເຫດຜົນ ໃຜກໍບໍ່ມີເຫດຜົນ ຄືຄົນຕ້ອງຈ່າຍ ມັນບໍ່ມີເຫດຜົນອອກ ເວົ້າງ່າຍວ່າມັນບໍ່ມີເຫດຜົນໄປທາງອື່ນນະ ກໍເລີຍວ່າເພິ່ນເຊັດໃບຂຶ້ນໃຫ້ ເຮັດໃຫ້ທຸກຄົນນັ້ນແຫຼະ ແຕ່ວ່າໃຫ້ເຮັດເປັນໃບຂຶ້ນມາ ເພື່ອໃຫ້ເຮົາເປັນແມັດຊິງກັບ ຄືວ່າບົດລາຍງານຂອງໃບຕົວນີ້ອາຈານ ແລ້ວອາຈານມາຍື່ນໂລດ ແລ້ວກໍຈົບເລີຍເດ້. ອັນນີ້ໝາຍເຖິງວ່າ ເວລາເຮົາລົງ ຄືລົງ ສົມມຸດວ່າ ບ້ານຊຽງກົດຈັ່ງຊີ້ເນາະ ມື້ນີ້ເຮົາລົງບ້ານຊຽງກົດ ຍອດຂາຍຂອງເຮົາໄດ້ເທົ່ານີ້ເທົ່ານີ້. ຂຽນໃສ່ໂລດ ຂຽນໃສ່ແກ້ວຕົວນີ້ແຫຼະ ຂຽນໃສ່ໜ່ວຍດຽວ. ເຈົ້າຊິຫອບເງິນມາລົງໃນກະດາດ ແຕ່ວ່າເວລາລົງໃຫ້ລົງ ບໍ່ໃຫ້ເກີນມາກມາຍກັບຕົວນີ້. ເພາະວ່າທີ່ຜ່ານມາເຮົາມີແຕ່ໃບລົງທະບຽນທີ່ ບໍ່ໃຫ້ໄປເລີຍ ວັດກຳນົດໄວ້ແມ່ນບໍ່? ຮະ ນີ້ນະ ຄືເຮົາຂຽນແບບຈານຍອດນີ້ ເຮົາຂຽນຕົວຢ່າງ ເຮົາຂຽນຮອດນີ້ເນາະ ເຈົ້າຊິມາຕົວນີ້ ເຈົ້າມາເຄິ່ງໜຶ່ງກໍແລ້ວແຕ່ເຮົານະ ແຕ່ໃຫ້ຢູ່ໃນທີ່ນີ້ ແຕ່ຄັນວ່າມັນແລ້ວວັນທີ 20 ເດືອນ 3 ເດືອນ 4 ວັນທີ 8 ມັນລົງໄລ່ຕົວເກົ່າຈັ່ງຊີ້ ມັນກໍກາຍເປັນ ມັນເປັນເດືອນໃໝ່ເດ້. ບໍ່ໄດ້ ມັນເປັນ ມັນເປັນເດືອນໃໝ່ ຢາກໃຫ້ຢູ່ລະຫວ່າງຕົວນີ້ນະ ເຮົາຊິຂຽນຫຍັງກໍແລ້ວແຕ່ ແຕ່ວ່າເຂົາມາ 3 ມື້ ຂ້ອຍໄດ້ຫຍັງມາແລ້ວ ວັນທີ ອັນນັ້ນວັນທີ 7 ມາ ຂ້ອຍມາລົງວັນທີ 9 ຂ້ອຍມາເອົາຕົວນີ້ ຂ້ອຍຂຽນຊ່ຳນີ້ແຫຼະອາຈານ ບັດຕົວນີ້ເຮົາກໍຕໍ່ເດ້ ບໍ່ເປັນຫຍັງຫັ້ນນະ ເຮົາມາຈັ່ງຊີ້ນະ ແລ້ວເຂົາກໍເບິ່ງ ມັນກໍຕົງກັບຕົວນີ້ ແລ້ວກໍແລ້ວນະ ເທົ່ານັ້ນແຫຼະ. ຄັບ ແລ້ວແຕ່ເຮົາ ແລ້ວ ເອົາອອກມາກ່ອນ ນິດໜຶ່ງລະ. ຄັບ ແຕ່ວ່າຕົວ 45% ຂອງຕົວລົງຜູ້ນີ້ແມ່ນບໍ່ລວມປຸຍເມັດ ໃຫ້ຈື່ເດີ ຍົກເວັ້ນອອເຊວຂອງອີກກ່ອນ ເພາະວ່າປຸຍເມັດມັນບໍ່ໄດ້ບວກເຂົ້າຢູ່ໃນນັ້ນ ມັນໄລ່ເປັນວິຊາການ ກໍເລີຍວ່າຕົວອື່ນໄລ່ໝົດເລີຍ ເຂົ້າໃຈຊີ້ເດີ. ອໍ ມຸຍໜັງກາເຟ ມຸຍໜັງກາເຟ ແມ່ນໆໆໆ ມັນໄດ້ໝົດເລີຍ 45% ເພິ່ນໄດ້ ແຕ່ວ່າປຸຍເມັດນີ້ເຂົາກໍມາຄູນຕາມຕຳແໜ່ງເຮົາວິຊາການ ຄືເອົາມັນມີຢູ່ແລ້ວເດ້ ມັນກໍມີຢູ່ ຈັກເປີເຊັນທີ່ເຮົາຮຽນມາ ມັນມີຢູ່ຕົວະ ນັ້ນໆ ຕຳແໜ່ງມັນນະ ມັນມີໃຫ້ຢູ່ແລ້ວ ຫັ້ນແຫຼະ ເຮົາກໍຮັບໄປຄືກັນ ກໍຮັບຄືກັນ ແຕ່ເຂົາບໍ່ໄດ້ຄູນ 45 ເຂົາຄູນຕາມຕຳແໜ່ງເຮົາ ກໍໄດ້ຄືກັນ. ໂອເຄເນາະ ເອົາ ສະນັ້ນກໍເລີຍວ່າເຊັນຕົວນີ້ໃຫ້ ໃຫ້ມັນຮຽບຮ້ອຍ. ແມ່ນຄັບ ສົ່ງເງິນໃບດຽວຈົບໂລດເນາະ. ຫັ້ນແຫຼະ ບັດນີ້ໝາຍວ່າ ຄັນຄົນເຮັດເປັນຫຍັງ ໝາຍວ່າ ຄືເງິນພວກນີ້ເນາະ ມັນບໍ່ກ່ຽວກັບລະບົບເດ້ ຄັນລະບົບຂອງພາສໂກ ມັນກໍມີແຕ່ເຂົ້າໄດມອນ ແລ້ວກໍຈ່າຍໄປ ຈົບເດ້. ບັດນີ້ໝາຍຄວາມວ່າ ໄອ້ເຮົານີ້ຕ້ອງເອົາເງິນມາຄິດກຳດອກກຳໄລຂຶ້ນມາ ເພື່ອມາຈ່າຍນຳເພິ່ນ ບັດນີ້ເພື່ອອີ່ຫຍັງ? ບໍລິສັດເຮັດເພື່ອຫຍັງ? ຂໍ້ດຽວທີ່ຫົວໃຈຫຼັກໆ ຄືເພື່ອພາບລັກຂອງບໍລິສັດ. ສະນັ້ນບໍລິສັດມັນມີຫ້ອງການເນາະ, ບໍລິສັດມີສຳນັກງານນະ, ບໍລິສັດມີການແຂ່ງຂັນລະດັບບໍລິສັດອື່ນ ເຂົາຕ້ອງການໃຫ້ຊ່ອຍກັນປັ້ນຕົວນີ້ຂຶ້ນມາ, ບໍລິສັດກໍເລີຍຍອມຈ່າຍ. ຄັນວ່າຊິເຮັດໄປເຮັດນັ້ນແບບນີ້ ມັນກໍບໍ່ຄືກັບບໍລິສັດອື່ນຄືເກົ່າ, ບໍ່ມີຫຍັງເກີດຂຶ້ນ, ເຂົາກໍບໍ່ຈຳເປັນຕ້ອງຈ່າຍ ເພາະວ່າໃນພາບມັນກໍຈ່າຍຢູ່ແລ້ວນະ. ປະມານນັ້ນ. ໂອເຄເນາະ ຕາມນັ້ນເນາະ ມີແຕ່ຕາມນັ້ນ ດຽວຜົມຊິເຮັດໃຫ້ ແລ້ວກໍອາຈານລາຍງານຕາມເລີຍ. ໃບລາຍຊື່ ໃບອຸບົນ ເພີ່ມບົດຮຽນເຂົ້າໄປ ບົດຮຽນຟັງດີ. ອາຈານຂຽນບໍ່ ໃບຢູ່ໃນໃບພວກໃຫ້ ມັນມີໃບໜຶ່ງ. ບໍ່ ລາຍຊື່ທີ່ໄປອຸບົນທີ່ຜົມຂຽນໃຫ້ອາຈານ. ແມ່ນຄັບ ຜົມໃຫ້ຂຽນແຕ່ວ່າລົດບັສ ລົດຕູ້ນີ້ແບບ ໂອ້ຍ ໃສ່ນີ້ແລ້ວເນາະ. ຄັບ ດຽວ ມີຫຍັງຖາມຕື່ມໄດ້ເລີຍ. ຕໍ່ໄປນັບແຕ່ລາຍໄດ້ຫຍັງຕ່າງໆ ຄືຂຶ້ນແຕ່ PTC ໄດ້ຫຍັງ ETP ໄດ້ອີ່ຫຍັງ ເສື້ອສີໄດ້ຫຍັງກໍຖາມໝົດແຫຼະ ໂຕເລັກນ້ອຍຮຽນມາແລ້ວ. ຄືວ່າທຸກການຮຽນຂອງເຮົາມັນບໍ່ໄດ້ຮຽນໄປຊື່ໆ. ສະນັ້ນຄົນໃດບໍ່ຮຽນ ໝາຍຄວາມວ່າເຂົາກໍບໍ່ມີສິດໄດ້ຂໍ້ຕົວນັ້ນ. ຄວາມໝາຍນະ ບໍ່ແມ່ນຮຽນໄປຊື່ ພາສາເຮົາບໍ່ມີແນວນັ້ນເດ້ ບໍ່ມີ ບໍ່ແມ່ນ. ຄືທ່ານລອງເວົ້ານະ ຜູ້ໃດບໍ່ມາກໍໄປຄຶດນຳເຂົາ ຄຶດນຳເຈົ້າຂອງກ່ອນ ຢ່າຟ້າວໄປສົນໃຈ. ຜູ້ນັ້ນບໍ່ມາ ເຂົາວ່າບໍ່ແມ່ນເລື່ອງຂອງ ເອົ້າ ເຂົາບໍ່ມາ ເຂົາສົນສະມາຕາສູດ ມັນບໍ່ແມ່ນດອກ. ຕາສູດກໍເງິນເຂົາເອງ ແຕ່ວ່າປະໂຫຍດທີ່ວ່າມາບໍ່ໄດ້ຈັກອັນ ເພາະວ່າເວລາຊິໄລ່ປະໂຫຍດເງິນ ເຂົາໄປໄລ່ໃນປຶ້ມຕິດຕາມຄືເກົ່າ ປຶ້ມຕິດຕາມບໍ່ໄດ້ເຊັນ ມັນກໍບໍ່ໃຫ້ແຫຼະ. ເຂົ້າໃຈບໍ່ຄວາມໝາຍນະ? ສະນັ້ນບໍ່ຕ້ອງໄປຄຶດນຳເຂົາ ໂອ້ຍ ລຸ້ນນະ ເຂົາມາຮຽນວັນໜຶ່ງນະ ຕາສູດ ໄປຄຶດເລີຍ ເຂົາບໍ່ໄດ້ມາຂາຍສູດໃຫ້ພວກເຈົ້າເດ້. ສູດເຂົາເຈົ້າຈ່າຍເອງ ລາຄາກໍຈັກກັນຢູ່. ເຂົາກໍຮູ້ກັນຢູ່ ເຮົາໄປເຜີໆຈ່າຍນ້ຳມັນລົດພາຈະໄປອີກແມ່ນບໍ່? ບໍ່ເຖິງວ່ານະ ສູດກໍໄປຈ່າຍເອງແມ່ນບໍ່? ອ້າວ ຄວາມໝາຍນະ ມັນບໍ່ມີປະໂຫຍດຫຍັງດອກ ບໍ່ແມ່ນວ່າສູດແລ້ວກໍຈົບ ມັນບໍ່ແມ່ນ ບໍ່ວ່າເຖິງປະໂຫຍດໃນຫັ້ນ ບໍ່ມີເກີດຂຶ້ນ. ຄືຢ່າງກິດຈະກຳວ່າຊັ້ນ ກັບໃຜບໍ່ມາ ເຮົາຕ້ອງມາ ມັນເປັນບ້ານເຮົາແລ້ວນະ. ເນາະ ມັນກໍເປັນກິດຈະກຳຫຼັກໆເຮົາແຫຼະ ເອົາງ່າຍຊະ ເອົາມາແລ້ວກໍສິ່ງທີ່ເຮັດໄປຫັ້ນ ມັນບໍ່ແມ່ນແຕ່ຂອງບໍລິສັດ ມັນເປັນຕົວເຮົາເອງເນາະ. ຄັນເຮົາເຮັດໄດ້ຈົບໃນຈຸດນັ້ນ ເພິ່ນກໍໃຫ້ນະ ປົກກະຕິ. ອັນນີ້ຄືລາຍໄດ້ຂອງເຮົາເອງເນາະ ແລ້ວກໍເຮົາກໍເຕີບໂຕເຮົາເອງອີກຫັ້ນນະ. ຄັນວ່າແລ້ວ ຄັນວ່າສ້າງຄົນມາຢູ່ໃນໃຈດຳເຮົາເກີດຂຶ້ນໄດ້ຫຼາຍເທົ່າໃດ ນັ້ນແຫຼະຄືຄວາມເຕີບໂຕຂອງເຮົາເນາະ. ແຕ່ວ່າຄົນເຮົາຖືກລົບລົງ ລົບລົງ ເຫຼືອແຕ່ເຮົາຜູ້ດຽວ ນັ້ນແຫຼະຄືຈຸດທີ່ເຮົາຈະວອດວາຍ ເອົາງ່າຍຊະເນາະ ເຫຼືອແຕ່ເຮົາຜູ້ດຽວ ສຸດທ້າຍບໍ່ແມ່ນເຄືອຂ່າຍ ແມ່ນຫຍັງດອກເນາະ. ສຸດທ້າຍກໍມີແຕ່ວ່າຊື້ມາຂາຍໄປ ເຮົາຈະບອກ ເບິດປີຕະຫຼອດເດີ ຈັ່ງຊັ້ນ ບໍ່ມີທີມກໍໄດ້ ເຂົາຈະຂາຍໄດ້ເນາະ. ຖ້າວ່າເຈົ້າໄດ້ແຕ່ເຄິ່ງດຽວ ຄື SLM ມັນຍັງ MLM ບໍ່ທັນສົມບູນເດ້. ເວລາບໍລິສັດເຂົາຊິສົ່ງເສີມເຮົາ ເຂົາຕ້ອງສົ່ງເສີມອັນນັ້ນ ຄົນທີ່ເຮັດຄົບສອງອັນ ຈື່ເດີແຕ່ SLM ເຈົ້າກໍໄດ້ MLM ເຈົ້າກໍໄດ້ ບໍລິສັດເຂົາຊິມີໜ້າທີ່ສົ່ງຍອດຕໍ່ໃຫ້ເຈົ້າໃຫຍ່. ຄັນເຮົາມີແຕ່ວ່າ ບໍ່ເອົາຂອງໄດ້ ຂ້ອຍເຂົ້າໃຈ ຂ້ອຍກໍຮູ້ຢູ່ ແຕ່ວ່າມັນໂມເດວບໍລິສັດມັນບໍ່ໄດ້ ຊິຍ້ອງເຈົ້າກໍບໍ່ໄດ້ ເພາະວ່າບໍລິສັດເອີ້ນວ່ານະໂຍບາຍມັນບໍ່ຄົບ. ສະນັ້ນເຈົ້າຕ້ອງສາມາດເຮັດງານໄດ້ ແລ້ວກໍໄດ້ເງິນໄດ້ ແລ້ວກໍມີທ່ຽວ ບໍລິສັດຈະຕ້ອງມີທ່ຽວນຳເຂົາໄດ້ ແລ້ວກໍມີລາງວັນພິເສດຈະຕ້ອງມາຮ່ວມໄດ້. ແລ້ວເວລານະໂຍບາຍບໍລິສັດເຮົາກໍຄືມີງານ ມີເງິນ ມີທ່ຽວ ມີລາງວັນພິເສດ ສະຫຼຸບຈົບຄົບໃນລະບົບດຽວ. ສະນັ້ນ ເວລາເຂົາຊິສົ່ງເສີມຄົນ ເຂົາສົ່ງເສີມຄົນກໍສີ່ຂໍ້ ໄດ້ເງິນໜ້ອຍກໍຢ່າ ເຂົາບໍ່ສົນໃຈ. ເຂົາສົນໃຈວ່າເຈົ້າເຮັດໄດ້ສີ່ຂໍ້ນີ້ ເຈົ້າຄືໂມເດວຂອງບໍລິສັດວ່າ ນີ້ເດີ ຕົວຢ່າງເດີ ເຂົາເຄືອເດີ. ເຂົາບໍ່ໄດ້ສົນໃຈວ່າເງິນເຈົ້າໄດ້ເທົ່າໃດ ບໍ່ໄດ້ເທົ່າໃດ ເຂົາບໍ່ໄດ້ສົນໃຈ ແຕ່ເງິນເຈົ້າເອງນະ ຈະໄປຖິ້ມ ຈະໄປຕົ້ມນ້ຳ ຈະໄປເຜົາຖິ້ມ ເລື່ອງຂອງເຈົ້າ ເຂົາບໍ່ໄດ້ຄິດນຳນະ. ເຂົາຄິດແຕ່ວ່າເຈົ້າເຮັດໄດ້ສີ່ຂໍ້ນີ້ບໍ່ ມີງານ ເຈົ້າເຮັດງານນະໂຍບາຍບໍລິສັດບໍ່ ມີເງິນ ໄດ້ເງິນຕາມຜັງງານ MLM ຕິດອັນດັບຕ່າງໆ ເຮັດຈັ່ງໃດບໍ່ ມີທ່ຽວ ໄປທ່ຽວເຂົາທຸກຄັ້ງບໍ່ ແລ້ວກໍມີລາງວັນພິເສດ ເຈົ້າມີສ່ວນຮ່ວມຢູ່ບໍ່ ແຄ່ນີ້. ຄັນມີຕາມນີ້ເຂົາກໍສົ່ງເສີມເຈົ້າ. ຄັນວ່າບໍ່ມີຄົນກໍຢ່ານະ ຄັນມີຂ້ອຍຄົນດຽວ ຂ້ອຍຍັງຜິດໃຜ ບໍ່ໄດ້ຜິດ ແຕ່ກູບໍ່ເຮັດນຳ ເພາະວ່າເຈົ້າ ຂ້ອຍເປັນບໍລິສັດເດ້ ຂ້ອຍບໍ່ໄດ້ເປັນຫຍັງເຈົ້ານະ. ເຈົ້າເຊົາ ຂ້ອຍກໍຫາຄົນໃໝ່ໄປເຮັດຄືເຈົ້າມື້ອື່ນນະ ບໍ່ໄດ້ຍາກນະ ລາວໄປອອນຊອນວ່າຊັ້ນຊະ. ແຕ່ຂ້ອຍອອນຊອນຄົນທີ່ເວລາເຂົາເວົ້າໄປ ເຈົ້າເຂົ້າໃຈຄືຂ້ອຍວ່ານີ້. ຂ້ອຍຈະຄຽງບ່າຄຽງໄຫຼ່ເຈົ້າເດີ ມີງານຂ້ອຍກໍຊິເຮັດງານ ມີເງິນຂ້ອຍຊິເຮັດໃຫ້ມັນໄດ້ ມີທ່ຽວຂ້ອຍຈະໄປ ນີ້. ແລ້ວກໍຂ້ອຍມີຫ້າຄົນ 10 ຄົນ ສ່ຳນີ້ ດຽວບໍລິສັດກໍຮູ້ເອງດອກ. ກໍມີຄົນໜຶ່ງຢືນຜີບ້າຜີບໍເຂົາແຕກ ບໍລິສັດບໍ່ເຄືອນຳເຂົາ ໃຫ້ບໍລິສັດສົ່ງເສີມ ບ້າບໍ ຂ້ອຍ ເຈົ້າເຮັດບໍລິສັດຂ້ອຍ ຂ້ອຍບໍ່ໄດ້ເຮັດບໍລິສັດເຈົ້າໃດ ເຂົ້າມາເຂົ້າໃຈນະ. ສະນັ້ນວ່າເວລາເຮົາເຮັດ ເຮົາເຮັດຈັ່ງຊີ້ນະ ເຂົ້າໃຈຈຸດນີ້ ເຮົາຊິເຂົ້າໃຈວ່າບໍລິສັດເຮັດຈັ່ງໃດ ເຮັດຈັ່ງໃດ ຈັ່ງໃດ ມັນເປັນອັນຄື ຈັກບໍລິສັດເຮັດຈັ່ງໃດ ບໍລິສັດເຮັດຈັ່ງໃດກໍເຮັດຕາມມຶງຄິດກໍແລ້ວກັນ ຄວາມໝາຍນະ. ກໍລອງໃຫ້ພວກມັນໄປເປີດບໍລິສັດເອງ ມັນຊິລອດບໍ່? ລອງເຮັດຄັກໆເບິ່ງ ມັນເວົ້າເຖິງວ່າຄູ່ແຂ່ງ ເວົ້າເຖິງວ່າພາບລັກກັບພາບລັດຖະບານ ມັນເວົ້າເຖິງຄູ່ຫຼາຍຢ່າງ ມັນບໍ່ແມ່ນພຽງແຕ່ວ່າໄປຂາຍຂອງເດ້. ຄູ່ແຂ່ງບໍລິສັດອື່ນຈະໂຈມຕີເຈົ້າແນວໃດ? ຄົນອື່ນນີ້ແຕ່ລະມື້ແຕ່ລະວັນເຂົາມາສ່ອງເຈົ້ານີ້ຈັ່ງໃດ? ເຈົ້າເຮັດຫຍັງແດ່ທີ່ໃຫ້ບໍລິສັດນີ້ມີໜ້າມີຕານຳເຈົ້າ? ນີ້ ຄັນບໍລິຫານຕ້ອງມີໂຕນີ້ ຖ້າເຮັດໂຕນີ້ບໍ່ໄດ້ ໃສ່ບໍ່ທັນໄດ້. ເອົາຊີ້ຊະ ເຮົາເວົ້າກັນແບບຕົງໆ ໃສ່ບໍ່ທັນໄດ້ ຂ້ອຍກໍບໍ່ສາມາດທີ່ຈະ ຄັນວ່າແບບເຮົາມີເມຍຫຼາຍຄົນນີ້ນະ ມີເມຍຫ້າຄົນ ຮັກກັນເບິດຫ້າຄົນ ແຕ່ຊິໄປຢູ່ນຳໃຜຫຼາຍກວ່າໝູ່? ໄປຢູ່ນຳຄົນທີ່ຕອບສະໜອງສິ່ງທີ່ເຮົາຕ້ອງການ ຕ້ອງການແມ່ນບໍ່? ສະບາຍໃຈເວີຍ ຂ້ອຍຖືກໃຈໄປຫາຜູ້ນີ້ເວີຍ ເວລາຂ້ອຍເມື່ອຍ ລາວກໍດູແລໄດ້ ຈັ່ງໃດກໍຜູ້ນັ້ນເຂົາວ່າ ນີ້ ກິນເຂົ້າ ຄືບໍ່ກິນເຮັດອີ່ນັ້ນ ເອົ້າ ໃຜຊິໄປຢູ່ ໄປຢູ່ນຳຜູ້ໃດທີ່ແບບສະບາຍໃຈ ແມ່ນບໍ່ ອ້າຍຍອດວ່າ? ຍາກແມ່ນບໍ່? ເຊື່ອລາວຢູ່ ເລື່ອງນີ້ຕ້ອງປຶກສາເນາະ. ອັນນ່າ ໂອເຄເນາະ ປະມານນີ້ເນາະ. ມີຫຍັງຖາມເພີ່ມເຕີມບໍ່? ກໍມີແຕ່ວ່າຕອນນີ້ມີແຕ່ວ່າລາຍຊື່ລົດ ອາຈານຂຽນເນາະ ເກັບລາຍຊື່ລົດນຳ ເພາະວ່າດຽວຜົມຊິໄປຂຽນຕໍ່ມື້ແລງ ເລື່ອງຂອງຕົວນີ້ພິມແລ້ວກໍເຊັນປະທັບຕາຮຽບຮ້ອຍ. ລົດແຕ່ລະຄັນ ຫົວໜ້ານຳຕອນນີ້ກໍມີແຕ່ວ່າຊິມີປະຊຸມໃນອອນລາຍເພີ່ມເຕີມເນາະ. ແຕ່ຫຼັງຈາກຈົບມື້ນີ້ໄປ ກໍຊິມີ ເອົາວັນທີໃດອາຈານທີ່ເຮົາຈະປະຊຸມຄະນະເຮົານີ້ແຫຼະ ຕຽມໄປນຳສັກ ນຳສັກເຮົາກໍ ມັນຖືວັນສຸກບໍ່ທີ່ເຮົາໄປເນາະ ວັນສຸກຊະນະ ເຮົາປະຊຸມກ່ອນ ວັນພະຫັດບໍ່ ຫຼືວ່າວັນພຸດ ເພື່ອໄວ້ບໍ່? ແຕ່ວ່າ ໂອ້ຍ ມັນພາດແນ່ ຄືວ່າຈັ່ງໃດ ວ່າມັນຊິມາຢູ່ ອອນລາຍ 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 ວັນພະຫັດ ເຮົາວ່າ ເພາະວ່າເຮົາອອນລາຍວັນພະຫັດ ທຸກວັນພະຫັດນີ້ແຫຼະ. ວັນສຸກໄປ ວ່າຢ້ານມັນຊ້ຳ ວ່າຢ້ານມັນຊ້ຳ ຢ້ານມັນອັນນີ້ ບັງເອີນ ໂອ້ຍ ເພາະວ່າຄັນຈັກກ່ອນນີ້ກໍຊິໄດ້ແນ່ ເພາະວ່າ ເພື່ອ ເອົາວັນອັງຄານ ໜັງສືຜ່ານແດນ ຍັງບໍ່ໄດ້ ທີມຍັງບໍ່ທັນມີ ກໍຕ້ອງໄດ້ຄຸຍກັນ ໜັງສືຜ່ານແດນເນາະ ອາຈານສັນຕິສຸກເພິ່ນຮູ້ ເພິ່ນຮູ້ຈັກບ່ອນເຮັດ ບ່ອນແບບວ່າໃນລາຄາຈະໄດ້ກົດກັບເພິ່ນໄດ້ເລີຍເນາະ ທີມງານເພິ່ນເນາະ ຝ່າຍນີ້ເພິ່ນຈັດການໃຫ້ວ່າຊະເນາະ. ຄັນຜູ້ໃດ ທີມໃດທີ່ວ່າເຊັກຄືນເນາະ ກໍຄືເວົ້າແລ້ວວ່າ ມັນຕ້ອງໄປແຕ່ລະຂັ້ນເນາະ ຄັນປະທານລາວລົງໄປ ລະດັບຕໍ່ລົງມາຄືຫຍັງເນາະ ຜູ້ບໍລິຫານ ກຳມະການ ກຳມະການກໍຄື ຕໍ່ມາກໍແມ່ທີມບໍ່ຕ່າງໆເນາະ ຫົວໜ້າທີມຕ່າງໆ ກໍເຊັກລົງໄປວ່າ ຄົນທີ່ໄປນຳເຮົາຕອນນີ້ມີຢູ່ ຄືວ່າມີ 10 ທ່ານເນາະ 10 ທ່ານນີ້ເຊັກຄືນວ່າ 10 ທ່ານນີ້ມີຄົບແລ້ວບໍ່ນີ້ນະ. ຄົນພາສປອດມີຢູ່ຫ້າຄົນນີ້ບໍ່ທັນມີຈັກເລີຍນີ້ ນີ້ພາເອົາມາເຊັກຄືນວ່າຄວນເຮັດບໍ່ ຫຼືບໍ່ຫຍັງຫັ້ນນະ ກໍຕ້ອງປຶກສາກັນໃນນີ້ ວ່າໝົດອາຍຸວ່າເນາະ ລັກສະນະຊັ້ນນະ. ວ່າຜ່ານແດນນີ້ຕ້ອງເຮັດ ໄປ ຫຼືວ່າເອົາແຕ່ສຳມະໂນໄປເຮັດ ສັນຕິສຸກ ຂຶ້ນມາຊີ້ແຈງຕື່ມເນາະ ຝ່າຍເພິ່ນໂຕນີ້. ເອົາ ຕົບມືໃຫ້ທ່ານ